ຕົວນີ້ເຂົ້າເລີຍເດີ. 15 ເນາະ. ແມ່ນ 15 ກັນ. 15 15 ເນາະ. 30 ເນາະ. ແມ່ນ. 30 ຕົ້ນ 30 ທ້າຍ ເອີ ໂອ້ ຄັກ. ຄັນຊິໄລ່ແລ້ວກໍ 24 ແຫຼະ ຂອງແມ່. ເອົາຊ່ຳນີ້ເຮົາກໍຮູ້ແລ້ວ. ວ່າເບິດ 24 ຕົວເນາະ. ຍັງ ກຳລັງຂຶ້ນ. ໂອເຄ ເອົາຈັ່ງໃດ ພ້ອມບໍ່? ຈະພ້ອມບໍ່ ພ້ອມເລີຍ ບໍ່ເຄີຍວ່າຈັກເທື່ອ. ເອົາ ເຈົ້າລອງ ສຳລັບຄວາມຮູ້ສຶກມາເລີຍເນາະ. ທີ່ແທ້ຄັນອັນນັ້ນນະ ເຈົ້າ ເຄີຍວ່າຢູ່. ໄດ້ສົນ. ເອີ ໄດ້ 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 ພໍດີ ພໍດີ ເຫັນໝົດເລີຍ. ເງົາຕິ. ເອີ ຕົວນີ້ເຫັນໝົດເລີຍຄືກັນ. ບໍ່ເປັນເງົາຕິ. ກຽມພ້ອມເບິດແລ້ວຕິ. ແຕ່ງໜ້າແຕ່ງຕາສົມບູນເບິດແລ້ວເນາະ. ເອົາ ຕາມນີ້ແຫຼະ ຕາມ. ເອີ ເຮົາຊິດິວກ່ອນບາດໜຶ່ງເນາະ ກ່ອນຊິເຂົ້າລາຍການເຮົາ. ທີ່ຈິງລາຍການມື້ນີ້ເປັນລາຍການການສຳພາດເນາະ ສຳພາດລະຫວ່າງ ຄືແຕ່ລະເພດແຫຼະ ເພາະວ່າເຮົາຊິເນັ້ນຄຳວ່າໂຄງສ້າງຂອງບໍລິສັດ ເຮົາຊິວ່າບຸກຄົນ ເຮົາຊິເນັ້ນວ່າເພດເນາະ ກໍຄື ຍົກຕົວຢ່າງຄື ເພດໄພລິນບໍ່ຊີ້ເນາະ ແຕ່ລະເພດນີ້ນະ ພາຍຫຼັງທີ່ ແຕ່ວ່າເຮົາຊິເວົ້າລະບຸເພດຢູ່ ແຕ່ວ່າແນະນຳຊື່ຕາມປົກກະຕິເຮົາເນາະ. ບັດນີ້ຫຼັງຈາກນັ້ນເຮົາຈັ່ງຊິຄ່ອຍສອບຖາມແຕ່ລະທ່ານໄປເນາະ ໃນການທີ່ວ່າທີ່ມາຂອງ ເອີ້ນວ່າ ໄດ້ຍອດມາຈັ່ງໃດຊີ້ນະ ມີທີມງານເທົ່າໃດ ບອກໄປໂລດ. ຍົກຕົວຢ່າງວ່າ ເຮົາມີຄົນທີມງານຫ້າຄົນກໍຢ່າ ເວົ້າວ່າມັນຫຼາຍກວ່າໂລດ. ເປັນຫຍັງເຮົາຈັ່ງໄດ້ມາຊີ້ ບໍ່ແມ່ນວ່າ ໂອ້ ຂ້ອຍມີແຕ່ຜູ້ດຽວ ບໍ່ໃຫ້ເວົ້າແນວນັ້ນ. ຂ້ອຍມີແຕ່ສອງຄົນ ສາມຄົນ ຫ້າຄົນ ບໍ່ໃຫ້ເວົ້າແນວນັ້ນ. ມີແຕ່ວ່າເຮົານີ້ມີຫຼາຍນະ ເຮົາຈຶ່ງສາມາດເປັນການຕະຫຼາດໄດ້ ວ່າຊະ. ສັງລວມກັນ ຊິເຂົາວ່າຊັ້ນ ເຮົາທີ່ມາ ເປັນຫຍັງຕ້ອງ ເຂົາວ່າ ບັດນີ້ການທີ່ເຮົາໄດ້ມາແລ້ວ ດຽວຂ້າພະເຈົ້າຊິຖາມໄປເອງດອກ ແຕ່ວ່າເຮົາຊິດິວກັນກ່ອນວ່າຊະ. ເພາະວ່າໄດ້ມາຈຳນວນ ສົມມຸດຄື ເພັດຈະເລີນໄຊຊີ້ເນາະ ຄືເພິ່ນມາເນາະ 30 ຕັນນີ້ ເພິ່ນສາມາດກະຈາຍຈັກວັນເບິດຊີ້ ເອົາ ຄືເບິດຈຳນວນຄົນເທົ່າໃດ ຄົນເຈົ້າຫຼາຍເທົ່າໃດ ຈັກວ່າ ສົມມຸດວ່າ 50 ຫຼື 100 ກໍວ່າກັນໄປ ຄົນທີ່ໃນໂຄງສ້າງເຮົາຫັ້ນນະ ເຮົາບໍ່ເລີຍວ່າ ໂອ້ ຂ້ອຍມີແຕ່ຜູ້ດຽວ ຂ້ອຍສອງຄົນ ບໍ່ເວົ້າ ເພາະວ່າມັນຊິເປັນ ເປົ້າໝາຍເວລາເຮົາເວົ້າໄປນະ ເຮົາບໍ່ຕ້ອງໄປສົນໃຈເລື່ອງເຂົາເອງວ່າເຂົາຊິຍອມ ເຮົາສົນໃຈອອກໄປເບິ່ງບໍລິສັດອື່ນເຂົາຊິມາເບິ່ງ ເບິ່ງເດ້ ວ່າເຂົາເປັນໂຄງສ້າງ ເອົາງ່າຍຊະ ເປົ້າໝາຍເຂົາເບິ່ງ ບໍລິສັດອື່ນມາເບິ່ງ ເຂົາບໍ່ໄດ້ວ່າໃຫ້ເຮົານີ້ກຸ່ມກັນມາເວົ້າ ເບິ່ງກັນເອງ. ຄັນຄືເຮົາເອີ່ຍຂຶ້ນວ່າສະມາຊິກເຮົາຢູ່ເຂດນັ້ນເຂດນັ້ນ ກຸ່ມນັ້ນ ບໍ່ຜິດເດ້. ໄດ້ຄືກັນ. ບໍ່ເປັນຫຍັງ ແຕ່ເຮົາບໍ່ໄດ້ເຈາະຈົງຊື່ ເພື່ອມັນຊິມີສາຍສືບຂຶ້ນນະ ຄວາມໝາຍນະ. ມີແຕ່ບອກວ່າຊື່ຈັ່ງຊັ້ນຈັ່ງຊີ້ ບໍ່ໃຫ້ເວົ້າ ເວົ້າໂລດ ມີແຕ່ວ່າຈຳນວນໂລດ. ຈະເວົ້າກໍໄດ້ໃນເຂດ ເຂດ 1 ເຂດ 2 ເຂດ 3 ເຈົ້າກໍໄດ້ ສະຫວັນນະເຂດ ວ່າກັນໄປ. ໃສ່ບ້ານເນາະ ໃສ່ບ້ານໄດ້ຕິ. ແຕ່ລະແຂວງ. ບ້ານນັ້ນບ້ານນີ້. ບໍ່ຕ້ອງບອກບ້ານ ເມືອງຂອງຂ້ອຍ ເມືອງລອງງາມ ວ່າຊີ້ກໍບໍ່ເປັນຫຍັງ. ບ້ານເຮົາແລ້ວເຂດນີ້ ແຕ່ຄວາມໝາຍວ່າເຮົາຢາກຂຶ້ນໄປເຂດຄຳມ່ວນອີກກໍບໍ່ຜິດຕິ. ເວົ້າໄປໂລດ. ໄດ້ເບິດ. ແຕ່ວ່າທາງນີ້ ອັນນີ້ເປັນຂັ້ນຕອນ ສຳເລັດແລ້ວເນາະ. ເປັນຂັ້ນຕອນທີ່ເຈົ້າຈະຂະຫຍາຍ ດຽວຂ້ອຍຊິຖາມເອງດອກວ່າ ຂັ້ນຕອນສອງເຮົາຊິຂຶ້ນພຸ້ນ. ແມ່ນໆ. ຟັງຄຳຖາມນຳ. ລັກສະນະຊັ້ນ ມີແຕ່ວ່າຂ້ອຍຊິຖາມເອງດອກ ແຕ່ວ່າໃຫ້ເຂົ້າໃຈວ່າໂຄງສ້າງທີ່ເຮົາຖາມ ເປັນຖາມໂຄງສ້າງອັນລວມເນາະ ອັນລວມຄືສິ່ງໃດທີ່ເປັນກ່ຽວກັບບໍລິສັດ ຢາກໃຫ້ເອົາອອກມາ ຄຳວ່າບໍລິສັດນະເປັນຫຼັກ. ຄືມີຄົນມາຂອງກໍເວົ້າເມືອງໂຂງກໍໄດ້ເນາະ. ເຮົາເວົ້າແລ້ວນີ້ ເວົ້າວ່າຂ້ອຍມີທີມ ມີທີມຢູ່ເມືອງໂຂງ. ເວົ້າໃຫຍ່ໂລດ ເອົາຊີ້ຊະ. ຂອງເມືອງໂຂງກໍສະໝັກອີກສອງສາມຄົນ. ເວລາເຮົາອອກກ້ອງນີ້ຢ່າເວົ້ານ້ອຍ ຢ່າເວົ້າຈຽມຕົວ. ໂອ້ຍ ເວົ້າສົມມຸດວ່າຄັນເຮົາຢ້ານມັນຜິດເວົ້າເມືອງ ເຮົາບໍ່ໄດ້ໄປຫັ້ນນະ. ບໍ່ເປັນຫຍັງ ເວົ້າໂລດ ໃຜຊິຈ້າງເຮົາເນາະ. ມັນເປັນໂຄງສ້າງເຮົາເດ້. ແບບວ່າເຮົາມີສະມາຊິກອັດຕະປື. ເຮົາກໍລົງເມືອງໂຂງຢູ່ແລ້ວ. ເວົ້າໂລດ ເພາະວ່າເຮົາ ມັນເວົ້າເລື່ອງ ເຮົານຳມາ 30 ຕັນນີ້ ຄືກະຈາຍໄດ້ເທົ່ານີ້ວັນຈັ່ງຊີ້ນະ ກະຈາຍໄດ້ຍ້ອນຫຍັງຈັ່ງຊີ້ ມັນຊິມາຈັ່ງຊີ້ເນາະ ຍ້ອນວ່າເຮົາມີສະມາຊິກຫຼາຍຢູ່ຢ່າງ ສະມາຊິກ ທີ່ຈິງກໍບໍ່ຢາກເຮັດ ແຕ່ວ່າມັນຊິເປັນໂຄງສ້າງທີ່ເຮົາຈະຖາມໄປ ຖາມໄປ ເປັນຂໍ້ ເປັນຂໍ້ໄປ ແຕ່ວ່າຊິຖາມໄປບຸກຄົນ. ໄອ້ຍອດ ລອງຍັບຫັນມາຊິ ຫັນແບບເພິ່ນຫັນນີ້ ລອງຈູດເຂົ້າມາຈ້ຳໂຕະ ຈ້ຳອີກ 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 ແຕ່ວ່າບໍ່ໃຫ້ໂຕະ. ໂອເຄ ມັນຊິເຫັນແຈ້ງຢູ່ ເພາະວ່າມັນເຫັນບິນເບິດສອງຝັ່ງ. ຄືຂ້ອຍນີ້ ອັນນັ້ນມັນອອກແລ້ວປະ. ຂອງເຈົ້ານີ້ເຫັນຄົບເບິດເລີຍ ຂອງຂ້ອຍເຫັນບິນໆ. ຊຸມຕິ ຍຸບເຂົ້າມາໜຶ່ງ ອັນເຫັນກວ້າງ. ມັນເປັນໄລ ອໍ. ອັນນີ້ເຫັນແລ້ວ. ກໍໄດ້ ໄລຟ໌ສົດ ເຂົາກໍໄລຟ໌ສົດກັນ. ແຕ່ຂອງເຈົ້າບໍ່ເຫັນ ຂອງຂ້ອຍບໍ່ເຫັນ. ເອົາ ໂອເຄ ໄດ້ ດຽວຂ້ອຍເກັບໄວ້ ໃຫ້ມັນໄລຟ໌ສົດກ່ອນ. ທຳອິດສະເໜີຊື່ ທຳອິດນີ້ມີແຕ່ວ່າ ສະເໜີຊື່. ດຽວຂ້ອຍຊິເກີ່ນໄປກ່ອນ ຂ້ອຍທັກທາຍໃສ່ ຂ້ອຍເປີດຊ່ອງໃຫ້ກ່ອນ ຄວາມໝາຍເນາະ ເປີດລາຍການກ່ອນ ຫຼັງຈາກນັ້ນຂ້ອຍໃຫ້ທາງຄະນະຂອງເຮົານີ້ແຫຼະ ຫຼືວ່າແຕ່ລະອາຈານນີ້ເນາະ ກໍແນະນຳຊື່ກັນໄປເນາະ. ຊື່ດີ ຊື່ດີ ແລ້ວກໍ ມາຈາກບ້ານນີ້ບ້ານນັ້ນເຮົາກໍເວົ້າ. ເອີ ແມ່ນລະ ຊື່ສຽງຮຽງນາມເຮົາຈັ່ງໃດຈັ່ງຊີ້ ລັກສະນະຊັ້ນເນາະ. ແລ້ວຈັ່ງຄ່ອຍສອບຖາມວ່າເປັນເພັດຫຍັງ ເປັນຫຍັງກໍວ່າຊີ້ເນາະ. ຫຼືວ່າແນະນຳເລີຍກໍໄດ້ ຂ້າພະເຈົ້າຊື່ນັ້ນແລ້ວ. ເອີ ດຽວເພັດເອົາຕາມລອບສອງເນາະ. ເອົາຊື່ກ່ອນ ຊື່ສຽງຮຽງນາມ ຊື່ບ້ານເນາະ. ເອົາຊື່ກັບບ້ານ ເອົາສ່ຳນີ້ກ່ອນ ບໍ່ໃຫ້ທ່ານເວົ້າເຂົ້າເນື້ອໃນເບິດເດ້. ເອີ ແນະນຳ ເອົາຊື່ກັບບ້ານເນາະ. ຊື່ແລ້ວກໍບ້ານເນາະ. ຊື່ກັບບ້ານເມືອງ. ຕອບຕາມຄຳຖາມເນາະ ຕ້ອງຕອບຍາກ. ເຮົາຈະຕອບຕາມຫັ້ນ ແຕ່ວ່າດຽວຫຼັງຈາກແນະນຳຊື່ແລ້ວເບິດແລ້ວ ເອີ ແລ້ວຂ້າພະເຈົ້າກໍຊິຄ່ອຍສອບຖາມແຕ່ລະທ່ານໄປບັດນີ້ເນາະ. ກໍແຕ່ລະທ່ານຄ່ອຍຕອບໄປວ່າເປັນຈັ່ງໃດມາ ທີ່ໄປທີ່ມາໃນການຊື້ປຸ໋ຍຂາຍປຸ໋ຍເຮົານີ້ແຫຼະເນາະ. ມັນມີໂຄງສ້າງ ມັນຊິມີໂຄງສ້າງຂອງບໍລິສັດນຳໃດເນາະ. ສະນັ້ນທຸກຄົນຕ້ອງຕອບເປັນໃນໂຄງສ້າງ ມັນມີລະບົບໂຮງຮຽນຫຍັງຕ່າງກໍວ່າກັນໄປຊີ້ນະ. ລະບົບໂຮງຮຽນທີ່ຈະຊ່ວຍກັນ ເອີ້ນວ່າການຕະຫຼາດຫັ້ນນະເນາະ. ແຕ່ວ່າກະດຽວຊິຖາມດອກ ມີແຕ່ເຂົ້າໃຈວ່າ 3A1P ແລ້ວກະ P125 ຫຍັງນີ້ ມັນຢູ່ລະຫວ່າງຊຸມນີ້ ຫຼື S1 S2 ນີ້ນະ ເວົ້າໃນຊຸມນີ້ມັນໄດ້ວ່າຊະ ເວົ້າໃນຊຸມນີ້. ເອົາ ໂອເຄບໍ່? ພ້ອມບໍ່? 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 ເອົາ ພ້ອມ. ພ້ອມ. ເອີ ພ້ອມກໍຊິພ້ອມແລ້ວ. ອາຈານເທສສຽງເບິ່ງໄດ້ບໍ່? ສຽງໄດ້ບໍ່? ອັນນັ້ນມັນ ປະເທດມັນຕ້ອງໄດ້ເຂົ້າເລີຍ ຈັ່ງໃດຈັ່ງໃດເຮັດໄດ້. ອໍ ເອົາເລີຍບໍ່? ເປີດຕິ ເປີດຕິນະ. ເບິ່ງ ນຳຜູ້ພໍນະ. ເອີ ຂຽວລະ ຂຽວລະ. ເຈົ້າເປີດແລ້ວບໍ່? ຂຽວລະ ຂຽວຢູ່ບໍ່? ໄມ່ ເປີດແລ້ວບໍ່? ບໍ່ທັນຂຽວ ເອົາຂຽວ ເອົາເປີດເລີຍ ຂຽວຢູ່. ຂຽວໄດ້. ເອີ ຂຽວລະ ຂຽວລະ ເອີ ຂຽວລະ. ເຮົາກໍໃສ່ສຽງຈັກໜ່ອຍ ເພາະວ່າມັນມີສອງຕົວເດ້ ໃສ່ສຽງນຳ ໃສ່ສຽງຈັກໜ່ອຍໃນການສື່ສານວ່າຊະ. ລືມບໍ່? ຊິກົດໃຫ້. ເອົາເດີ. ຍັງຈັກອາຍຢູ່. ແນມກ້ອງເລີຍ ຢ່າໄປແນມອື່ນ ມັນໄປ. ເຈົ້າ ສະບາຍດີເນາະ. ຖືວ່າມື້ນີ້ກໍມາພົບພໍ້ກັນອີກຄັ້ງໜຶ່ງເນາະທຸກທ່ານເນາະ ກັບລາຍການພາສໂກລາວເນາະ ໃນການໄລຟ໌ສົດ ຫຼືວ່າຖ່າຍທອດສົດຕ່າງໆຂອງເຮົາມື້ນີ້ເນາະ ກໍຄືຊິມີຫຼາກຫຼາຍລາຍການທີ່ເຮົາຈະມາໂອ້ລົມກັນເນາະ ບັນດາສະມາຊິກບໍ ຫຼືບັນດາຜູ້ນຳຕ່າງໆເນາະ ທີ່ວ່າຈະເຂົ້າມາຮັບຊົມຮັບຟັງຕ່າງໆ ກໍສາມາດເຂົ້າມາໄດ້ເລີຍເນາະ ຂອງມື້ນີ້ນີ້ ເຊິ່ງວ່າເປັນລາຍການພາສໂກລາວເນາະ ພາສໂກລາວ ສົນທະນາກັນເລື່ອງທຸລະກິດລັກສະນະຊັ້ນ ເຮົາຈະມີທຸກອາທິດ ທຸກອາທິດນະ. ຊັ້ນເຈົ້າເຮົາໄດ້ເຊີນເນາະ ຄືຫ້າທ່ານເພິ່ນມາມື້ນີ້ ເພື່ອມາໂອ້ລົມໂຊເລກັນໄປເນາະ ລັກສະນະແນວໃດກໍລຽວຕິດຕາມຊົມໄປນຳກັນເນາະທຸກທ່ານເນາະ. ທັກທາຍສະບາຍດີ ອາຈານ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ທ່ານ ລຳໄພ ແສງພະຈັນ ມາຈາກບ້ານຫຼັກ 38 ເມືອງປາກຊ່ອງ ແຂວງຈຳປາສັກເນາະ. ຂໍສະບາຍດີ. ສະບາຍດີ. ຂ້າພະເຈົ້າຊື່ ບຸນມີ ແກ້ວສະຫວ່າງ ມາຈາກແຂວງເຊກອງ. ຂໍສະບາຍດີ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ວົງປະເສີດ ແກ້ວຄືນເມືອງ ມາຈາກບ້ານເຊມນ້ອຍ ເມືອງປາກຊ່ອງ ແຂວງຈຳປາສັກ. ເຈົ້າ ສະບາຍດີເນາະ. ຂ້າພະເຈົ້າຊື່ ແກ້ວໃຈ ກອງສະໄໝ ບ້ານລາວງາມ ເມືອງລາວງາມເນາະ. ຂໍສະບາຍດີ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ແສງຈັນ ວົງສາເນາະ ມາຈາກບ້ານທ່າກວາງ ເມືອງປະທຸມພອນ ແຂວງຈຳປາສັກເນາະ. ຄືມາມື້ນີ້ກະໄດ້ຖືກເຊີນມາເນາະທ່ານເນາະ. ເຈົ້າ. ໂອເຄເນາະ ກໍຖືວ່າເປັນໂອກາດດີເນາະທຸກທ່ານເນາະ ທີ່ວ່າເຮົາກໍໄດ້ເຊີນບັນດາອາຈານເນາະ ກໍຄືແຕ່ລະທີມ ແຕ່ລະທີມວ່າຊະ ເພິ່ນກໍມີທີມງານຂອງເພິ່ນ ແຕ່ວ່າມື້ນີ້ກໍເປັນໂອກາດທີ່ເລີ່ມອີກເທື່ອໜຶ່ງເນາະ ທີ່ວ່າທາງຄະນະຂອງບໍລິສັດເຮົາເນາະ ຈັ່ງວ່າເຊື້ອເຊີນມາລາຍການຂອງພາສໂກລາວເນາະ ພາສໂກລາວ ໂຊເລກໍວ່າແມ່ນເນາະ ເລື່ອງທຸລະກິດກໍແມ່ນ ເລື່ອງການໂຄງສ້າງຂອງລະບົບຕ່າງໆ ຫຼືວ່າຝ່າຍການຕະຫຼາດຕ່າງໆເນາະ. ເຊິ່ງວ່າມື້ນີ້ເຮົາກໍຊິມາລົມ ເອີ້ນວ່າເນື້ອໃນເນາະ ຂອງການສອບຖາມມື້ນີ້ເນາະ ໃນການຖ່າຍທອດສົດມື້ນີ້ກໍເປັນລາຍການທີ່ເຮົາຈະໃຫ້ທຸກທ່ານເນາະ ທີ່ວ່າຊິເປັນສະມາຊິກບໍ ຫຼືວ່າຊິເປັນໃນກຸ່ມສາຍງານຕົວເອງເນາະ ໄດ້ມາຖອດຖອນບົດຮຽນນຳກັນເນາະ ກັບຫ້າທ່ານນີ້ເນາະ ເຊິ່ງເພິ່ນກໍໄດ້ປະສົບຜົນສຳເລັດໃນລະດັບໜຶ່ງຂອງໂຄງສ້າງຂອງການຕະຫຼາດຂອງເຮົາເນາະ. ເຈົ້າ. ເຊິ່ງວ່າໃນໂຄງສ້າງການຕະຫຼາດນີ້ກໍຖືວ່າມັນກໍເລິກເຊິ່ງຫຼາຍຢ່າງເນາະ. ສຳລັບວ່າຈະມື້ນີ້ກໍມາໂອ້ລົມກັນໄປເນາະວ່າ ໃນການຂັບເຄື່ອນຂອງເພິ່ນເນາະ ໃນການກະຈາຍຕົວປຸ໋ຍຕ່າງໆ ກໍວ່າເຫັນໄດ້ໃນຜ່ານມາເນາະ ໃນການບຸກບືນຂອງພວກເພິ່ນເນາະ ທີ່ວ່າໄດ້ມາມີການຮ່ຳຮຽນເນາະ ມີການຝຶກ ໃນການກະຈາຍຕະຫຼາດ ຫຼື ຕົວປຸ໋ຍຕ່າງໆຂອງເຮົາເນາະ ເຊິ່ງເປັນປຸ໋ຍເຂົ້າກະເສດນາໂນນີ້ ເຊິ່ງວ່າມື້ນີ້ກໍຊິມາຖາມແຕ່ລະອາຈານ ຫຼືວ່າສອບຖາມແຕ່ລະອາຈານພຸ້ນເດ້ເນາະ ມາຕອບຂໍ້ ເອີ້ນວ່າ ຄວາມຄິດຂອງຄົນເນາະ ທີ່ວ່າຫຼາຍຄົນຄິດວ່າ ເອົາ ເປັນຫຍັງທຸກທ່ານທີ່ມານັ່ງໃນພລັສໂກລາວເນາະ ຈຶ່ງມີແຕ່ຫ້າທ່ານມານັ່ງຈັ່ງຊີ້ເນາະ ຫຼາຍຄົນອາດຈະແປກໃຈເນາະ ກໍມື້ນີ້ແຫຼະ ອາດຊິມາສະເໜີນຳກັນວ່າ ເປັນຫຍັງຄົນໃນພລັສໂກລາວມັນມີຫຼາຍເດ້ເນາະ ມັນມີຕັ້ງຄະນະຜູ້ນຳລະດັບ 30-40 ຄົນ ແຕ່ວ່າມານັ່ງແຕ່ຫ້າທ່ານ ເປັນຫຍັງກໍມານັ່ງນີ້ນະ ເຮົາກໍມື້ນີ້ເຮົາຊິມາສະເໜີນຳກັນເນາະ ເຊິ່ງວ່າຊິໃຫ້ທາງອາຈານ ທາງເພັດເນາະ ເພັດແຜ່ນດິນເນາະ ເຈົ້າ ໃນທີ່ເພິ່ນໄດ້ມີການກະຈາຍຕົວການຕະຫຼາດຕ່າງໆຂອງເຮົາເນາະ ກໍຄືຕົວປຸ໋ຍຫັ້ນແຫຼະ ເຊິ່ງວ່າເພິ່ນກໍໄດ້ປະສົບສຳເລັດເນາະ ຄືຮອບນີ້ແຫຼະເນາະ ໃຫ້ເພິ່ນມາຊີ້ແຈງນຳເນາະ ໃນຊ່ອງຂອງເຮົານີ້ເນາະ ວ່າເປັນຫຍັງເນາະ ທີ່ວ່າຕົວປຸ໋ຍຂອງເຮົາທີ່ວ່ານຳໃຊ້ໄປແລ້ວ ແຕ່ວ່າສາມາດກະຈາຍໄດ້ເບິດໄວຕ່າງໆເນາະ ຄືຮອບນີ້ແຫຼະ ດຽວເພິ່ນຊິມາແຈ້ງວ່າເພິ່ນໄດ້ເອົາຈັກຕັນຈັກຕັນເນາະ ເຈົ້າ ເຈົ້າ ໃຫ້ທາງອາຈານນຳໄພເພິ່ນເນາະ ໃຫ້ໄປໂອ້ລົມໄປນຳກັນເນາະ ຊີ້ແຈງນຳກັນວ່າ ການນຳປຸ໋ຍເຂົ້າມານີ້ຈັກຕັນຈັກຕັນແລ້ວ ຈັ່ງວ່າໄດ້ອອກລາຍການເນາະ. ເຈົ້າ ສະບາຍດີເນາະ ຂ້າພະເຈົ້າກະໄດ້ຜ່ານການຝຶກຝົນຈາກບໍລິສັດພລັສໂກລາວເນາະ ຜ່ານການຮ່ຳຮຽນຄອດ ແລະ ເຂົ້າໃຈແຕ່ລະຄອດ ແລະ ໄປນຳໃຊ້ເປັນທຸລະກິດເນາະ ຜ່ານມາ ທຸລະກິດເນາະ ກ່ອນຊິເປັນທຸລະກິດໄດ້ ຂ້າພະເຈົ້າໄດ້ທົດລອງໃສ່ສວນຂອງຂ້າພະເຈົ້າເອງ ເບື້ອງຕົ້ນເນາະ ເວົ້າເບື້ອງຕົ້ນ ໄດ້ຊື້ໄປນຳໃຊ້ສວນຂອງຂ້າພະເຈົ້າເອງ ແລ້ວບາດນີ້ສະມາຊິກເຂົາກະເຫັນເຮົາໃສ່ສວນ ມັນເຫັນມັນຈົບມັນງາມ ເຂົາກະຢາກເຂົ້າມານຳໃຊ້ຜະລິດຕະພັນນຳເຮົາເນາະ ຂ້າພະເຈົ້າກໍໄດ້ນຳເອົາບົດຮຽນໂຕນັ້ນມາໄປເຜີຍແຜ່ໃຫ້ສະມາຊິກເຮົາແຕ່ລະບ້ານ ແຕ່ລະຈຸດ ໄດ້ມານຳໃຊ້ສິນຄ້າ ແລ້ວກໍຊິເອີ້ນເຂົາເຂົ້າມາຢູ່ໃນ ເປັນສະມາຊິກນຳເຮົາໃຫ້ໄດ້ເນາະ ໃນພາຍພາກໜ້າ. ຖືວ່າໃຫ້ເຂົາເຂົ້າໃຈເລື່ອງທິດທາງກ່ອນເນາະ. ເຈົ້າ ໃຫ້ເຂົາເຂົ້າໃຈ. ຖືວ່າຮອບນີ້ທາງອາຈານໄດ້ເອົາປຸ໋ຍມາກະຈາຍຈັກຕັນເນາະ ທີ່ວ່າໃນຕາມທ້ອງຕະຫຼາດປັດຈຸບັນນີ້ ທີ່ວ່າໃນສາຍງານຂອງທາງອາຈານ? ເວົ້າສະເພາະຂ້າພະເຈົ້າໄດ້ມາຢູ່ໃນພລັສໂກເນາະ ຫຼືວ່າປັດຈຸບັນນີ້ເນາະ. ປັດຈຸບັນນີ້ ໄດ້ ສຸດທ້າຍແມ່ນຂ້າພະເຈົ້າໄດ້ນຳສິນຄ້າເຂົ້າມາເປັນປຸ໋ຍເກົ້າກະເສດນາໂນຊະນິດເມັດ 30 ຕັນ. 30 ຕັນ. ແມ່ນ. ໂອ້ ໃນປະມານຈັກວັນນະທີ່ວ່ານຳປຸ໋ຍເຂົ້າມາ? ປະມານ 10 ກວ່າວັນເນາະ. 10 ກວ່າວັນເນາະ. ແມ່ນ. 30 ຕັນເລີຍບໍ່? ແມ່ນ. ອໍ 30 ຕັນເລີຍ. ຖືວ່າໃນ 30 ຕັນນີ້ ຖືວ່າມີການກະຈາຍຕະຫຼາດ ກໍຄືເລື່ອງແຜນງານຕ່າງໆ ມີເບິດແລ້ວຕິ? ມີເບິດແລ້ວ ມີເບິດແລ້ວ. ອໍ ແລ້ວກະສະແດງວ່າ 30 ຕັນນີ້ ຄັນເອົາມານີ້ປະມານຈັກວັນອາຈານ? ປະມານ 15 ຫາ 20 ວັນນີ້ກໍກະຈາຍໄປໃຫ້ເບິດ. ອໍ ໃນຮອບ ຖືວ່າໄວ ໄວ 30 ຕັນ ໄວເນາະ. ເພາະວ່າເຮົາໄດ້ສ້າງໄວ້ເດ້ເນາະ ເຮົາສ້າງເຄືອຂ່າຍເຮົາໄວ້ແລ້ວ ສ້າງສະມາຊິກເຮົາໄວ້ແລ້ວ ແຕ່ລະສະມາຊິກກໍລົງໄປລະບາຍສິນຄ້າຊ່ອຍກັນ. ອໍ ເຮັດໃຫ້ມັນໄວໄດ້ເນາະ. ຖືວ່າມີສາຍງານ ມີຕາລາງຂອງຕົວເອງແຫຼະເນາະ. ແມ່ນ ມີສາຍງານ ມີສາຍງານຕາລາງຂອງ ເຮົາເອງ ຮັບມາປຸບກໍສະແດງວ່າສາມາດກະຈາຍໄດ້ເລີຍເນາະ. ແມ່ນ. ໂອ້ ກໍນີ້ຄືທາງເພັດແຜ່ນດິນເພິ່ນເນາະ ເປັນທີມເພັດໜຶ່ງວ່າຊະເນາະ ທີ່ເພິ່ນໄດ້ເອົາຕົວສິນຄ້າມາຄືຕົວປຸ໋ຍຫັ້ນແຫຼະເນາະ ແຕ່ວ່າເພິ່ນກໍມີຕາລາງສາຍງານເພິ່ນຕ່າງໆ ທີ່ແຫຼະ ທີ່ວ່າສາມາດກະຈາຍໃນຕົວສິນຄ້າຂອງເພິ່ນເນາະ. ດຽວເນື້ອໃນເລິກໆ ດຽວຄ່ອຍສອບຖາມກັນໄປເນາະ ຊິໃຫ້ທາງແຕ່ລະທ່ານເພິ່ນຄ່ອຍໆລົມກັນ ມ່ວນຊື່ນກັນນຳກັນມື້ນີ້ທຸກທ່ານເນາະ ໃນຄຳຖາມ ແລະ ຄຳຕອບມື້ນີ້ເນາະ. ຜູ້ໃດທີ່ມານັ່ງຟັງເນາະ ຫຼືວ່າມາເບິ່ງໃນລາຍການເນາະ ກໍລຸ້ນໄປນຳກັນວ່າ ມັນແປກໃຈລັກສະນະແນວໃດທີ່ວ່າມາຮ່ວມກິດຈະກຳຊີ້ເນາະ. ຊິໃຫ້ທາງອາຈານບຸນມີ ແກ້ວສະຫວ່າງເພິ່ນເນາະ ມາຊີ້ແຈງຕື່ມເນາະວ່າ ຂອງເພິ່ນເອົາມາຈັກຕັນ ເອົາມາຈັກຕັນ ແລ້ວກໍກະຈາຍຈັ່ງໃດເນາະ ຕອນນີ້. ຈ້າ ຂ້າພະເຈົ້າຊື່ເພັດ ແກ້ວປະເສີດ. ກ່ອນອື່ນຊິໄດ້ມາຢູ່ນີ້ ມາຢູ່ພລັສໂກລາວນີ້ ທຳອິດກະເອົາປຸ໋ຍໄປຕັນໜຶ່ງໄປລອງເບິ່ງ. ອໍ ແລ້ວກະມີສະມາຊິກມາຖາມຊື້ໄປ ໃສ່ຜັກໃສ່ຫຍັງນີ້ແຫຼະ ໃສ່ມັນ ຜູ້ລະສອບສອງສອບກໍເລີຍເບິດ ໝົດແລ້ວ. ຫຼັງຈາກນັ້ນກໍມາລົງອີກ 5 ຕັນ 5 ຕັນເອົາໄປກໍເບິດອີກ. ບັດນີ້ເຂົາເລີຍສົນໃຈມາເຂົ້າເປັນສະມາຊິກ ກໍໄດ້ສະມາຊິກຫຼາຍ ໄດ້ສະມາຊິກໃຕ້ສາຍງານປະມານ 40-50 ພຸ້ນແຫຼະ. ໂອ້ 40-50 ນີ້ເປັນແກນນຳເລີຍແມ່ນບໍ່? ເປັນແກນນຳເລີຍ. ເປັນແກນນຳເລີຍ. ແມ່ນສົນໃຈເລື່ອງປຸຍເລື່ອງອີ່ຫຍັງ ວ່າປຸຍນີ້ໃສ່ດີ. ແຕ່ບັດນີ້ກໍລົງພື້ນທີ່ແຖວເຂດເມືອງກະແຕງທຸກບ້ານເລີຍ. ອໍ ກໍຖືວ່າທີ່ນຳປຸຍມາລອບນີ້ຈັກຕັນເກາະອາຈານ? ລອບນີ້ 15 ຕັນ. 15 ຕັນເນາະ. ແມ່ນ. ປາໂທ້ ບໍ່ທຳມະດາ ນີ້ 30 ນີ້ 15 ຕັນເນາະ ກໍຖືວ່າບໍ່ທຳມະດາເນາະ. ເພາະວ່າທີມງານ ຫຼື ສາຍງານເພິ່ນອາດຈະຫຼາຍເນາະ ຄືນີ້ແກນນຳເພິ່ນມີຢູ່ 50 ທ່ານ ທີ່ເພິ່ນເວົ້າ ທີ່ວ່າເປັນຫຼັກໆເດ້ທຸກທ່ານເນາະ. ເປັນຫຼັກໆ. ຖືວ່າ 50 ທ່ານນີ້ເປັນຫຼັກໆເນາະ ໃນການກະຈາຍຕະຫຼາດ. ຖືວ່າລະບາຍນີ້ປະມານຈັກວັດເນາະ ທີ່ ປຸຍປະມານ 15 ຕັນນີ້ ປະມານຊິ 2 ທິດ. 2 ທິດເນາະ. ໂອ້ 2 ທິດ ເພາະວ່າມັນມີສາຍງານເນາະ ສາຍງານເພິ່ນຊິເປັນຫຼັກແຫຼ່ງແກ່ນສານ ກໍສາມາດເອີ້ນກະຈາຍໄດ້ງ່າຍເນາະ. ອັນນີ້ວິທີການໃນການເອີ້ນວ່າກະຈາຍການຕະຫຼາດຕ່າງໆເນາະ ໂຕນີ້ຖືວ່າເປັນອັນສຳຄັນວ່າຊະເນາະ. ໂອເຄ ດຽວສອບຖາມທາງອາຈານຕໍ່ໄປເນາະ ວ່າເພິ່ນມີສະກິວແດ່ເນາະ ໃນການກະຈາຍການຕະຫຼາດຄືກັນເນາະ. ທຸກທ່ານທີ່ມານີ້ຖືວ່າດີກຣີບໍ່ທຳມະດາເນາະ ໄດ້ຜ່ານຄອດ ໄດ້ຜ່ານຂະບວນການຂອງຄອດໂຮງຮຽນເຮົາຕ່າງໆເນາະ ຈຶ່ງວ່າໄດ້ມາຈຸດນີ້ເນາະ. ຊິໃຫ້ທາງອາຈານວົງປະເສີດເນາະ ໃຫ້ເພິ່ນມາຊີ້ແຈງຕື່ມເນາະ ໃນການເພິ່ນເອົາປຸຍມາລອບນີ້ເທົ່າໃດ ຈັ່ງໃດ ຈັ່ງໃດເນາະ ແລ້ວກໍກະຈາຍແນວໃດເນາະອາຈານ. ເອົາ ເຈົ້າ ສະບາຍດີທຸກທ່ານເນາະ. ສຳລັບຂ້າພະເຈົ້າເອງມີຊື່ວ່າ ວົງປະເສີດ ແກ້ວຄຸນເມືອງ ເຊິ່ງເປັນແມ່ທີມຂອງເພຈແສງສະຫວ່າງວົງ. ສຳລັບຂ້າພະເຈົ້າເອງ ກ່ອນຈະມາຢູ່ໃນຈຸດນີ້ເນາະ ທຳອິດແມ່ນໄດ້ມາສຶກສາຢູ່ໃນບໍລິສັດພາສາໂກລາວນີ້. ຫຼັງຈາກໄປສຶກສາໄປແລ້ວ ຖືວ່າຂ້າພະເຈົ້າເອງໄດ້ລົງພື້ນທີ່ກັບວິຊາການທາງບໍລິສັດ. ໃນການລົງພື້ນທີ່ຖືວ່າໄດ້ລົງໄປຢູ່ສາມສີ່ຄັ້ງເນາະ. ຖືວ່າໃນຄັ້ງທີໜຶ່ງ ຍອດຈອງປຸຍທຳອິດແມ່ນໄດ້ 20 ຕັນ. 20 ຕັນ. ຢູ່ໃນ 20 ຕັນ ຖືວ່າເຮົາລົງພຽງແຕ່ 4 ມື້ເທົ່ານັ້ນເນາະ. ຫຼັງຈາກນັ້ນຂ້າພະເຈົ້າໄດ້ສົ່ງປຸຍຕາມອໍເດີທີ່ລູກຄ້າໄດ້ຈອງໄວ້ ປະມານ 2-3 ວັນນີ້ແຫຼະ ຖືວ່າສຳເລັດ. ຫຼັງຈາກນັ້ນລອບທີສອງ ຖືວ່າຂ້າພະເຈົ້າໄດ້ເອົາປຸຍອີກປະມານ 3 ໂຕນ ເພາະວ່າເຮົາໄດ້ລົງພື້ນທີ່ ມີແຕ່ວ່າຈົດອໍເດີ ຫຼັງຈາກນັ້ນເຮົາຈຶ່ງສົ່ງຕາມຍອດຈອງຂອງລູກຄ້າເນາະ. ອໍ ຫຼັງຈາກນັ້ນ ມີແຜນແລ້ວວ່າຊັ້ນເນາະ. ແມ່ນ ເພາະວ່າເຮົາໄດ້ລົງຕິດຕາມ. ຫຼັງຈາກນັ້ນງວດທີສາມ ງວດທີສາມເຮົາກໍໄດ້ສົ່ງໄປແລ້ວ ຈົນຮອດປັດຈຸບັນຖືວ່າລວມຍອດຈອງທັງໝົດ ຖືວ່າຍອດປຸຍທີ່ເຮົາໄດ້ຂາຍໄປ ລວມທັງໝົດແມ່ນຢູ່ 50 ປາຍໂຕນເນາະ. ໃນໄລຍະຢູ່ 2-3 ເດືອນກວ່າໆ ອັນນີ້ຖືວ່າຜົນໄດ້ຮັບ ຖືວ່າປຸຍຂອງກ້າວກະເສດຂອງນ້ອງໆ ຂອງພວກເຮົານີ້ຖືວ່າຕອບໂຈດສຸດຍອດເນາະ. ຖ້າຜູ້ໃດບໍ່ທັນເປີດໃຈນຳໃຊ້ ໃຫ້ລອງເປີດໃຈນຳໃຊ້ຈັກສອບສອງສອບກໍໄດ້. ອັນນີ້ຖືວ່າ ທົດລອງເນາະ ທົດລອງໃຊ້ ບໍ່ເປັນຫຍັງ ກະຈາຍການຕະຫຼາດເນາະ. ຖືວ່າ ໂຕລ່າສຸດອາຈານຈັກຕັນ? ລ່າສຸດ ແມ່ນ ລ່າສຸດຖືວ່າ 15 ຕັນ. 15 ຕັນອີກເນາະ. ແມ່ນ. ປາໂທ້ ຖືວ່າແຕ່ລະຄົນນີ້ເຂົ້າມານີ້ບໍ່ທຳມະດາເດ້ເນາະ. ບາງຄົນກໍອາດຈະຄິດໜັກໃນການຂາຍປຸຍເນາະ ແຕ່ວ່າຢູ່ພາສາໂກລາວນີ້ ຄິດງ່າຍເລີຍ ບໍ່ໄດ້ຄິດໜັກເລີຍ ຄິດງ່າຍເລີຍ ໃນການຄິດງ່າຍເນາະ. ອັນນີ້ນີ້ທາງອາຈານວົງປະເສີດເນາະ ເພິ່ນກໍໃຫ້ຂໍ້ຄິດເນາະ ໃນການກະຈາຍຕະຫຼາດກັບສິ່ງທີ່ເພິ່ນເອົາມາ ຄືຕົວປຸຍຫັ້ນແຫຼະ ວ່າກະຈາຍຫຍັງຄືງ່າຍຫຼືຍາກ ເພິ່ນກໍໄດ້ຊີ້ແຈງຕື່ມວ່າຊັ້ນ. ດຽວຊິໃຫ້ທາງອາຈານແກ້ວໃຈເນາະ ກໍຄືທີມເພັດເລົ່າງາມເນາະ ເຊິ່ງເພິ່ນກໍບໍ່ທຳມະດາບໍ່ນ້ອຍໜ້າຄືກັນເນາະ ໃນການເອີ້ນວ່າປະສົບສຳເລັດເນາະ ໃນລອບແລກວ່າຊະ ໃນການຕົວກະຈາຍປຸຍນີ້ແຫຼະເນາະ ຖືວ່າເພິ່ນກໍໄດ້ປະສົບສຳເລັດເນາະ ຂັ້ນພື້ນຖານ ຂັ້ນເບື້ອງຕົ້ນວ່າຊະເນາະ. ແລ້ວກໍໃນລອບນີ້ໃຫ້ເພິ່ນມາຊີ້ແຈງຕື່ມເນາະ ອັນນີ້ຊີ້ແຈງຕື່ມວ່າການນຳປຸຍໄປແລ້ວຈັກຕັນຈັກຕັນເນາະ ຫຼືວ່າແລ້ວກໍມີທີມງານ ແລ້ວກໍກະຈາຍແນວໃດເນາະ ໃຫ້ທາງເພິ່ນຊີ້ແຈງຕື່ມຕົວນີ້ເນາະ. ສະບາຍດີເນາະ ຂ້າພະເຈົ້າຊື່ທິມເພັດເລົ່າງາມເນາະ. ກ່ອນຊິຮູ້ຈັກກັບປຸຍກ້າວກະເສດເນາະ ຫຼືວ່າບໍລິສັດພາສາໂກລາວເນາະ ຂ້າພະເຈົ້າຮູ້ຈັກນຳອອນລາຍ ຫຼືວ່າຮູ້ຈັກຄົນທາງເພື່ອນບ້ານນະ ເຂົາໃຊ້ປຸຍກ້າວກະເສດນາໂນນະ. ທຳອິດຂ້ອຍກໍເອົາປະມານໂຕນໜຶ່ງມາໃສ່ສວນເນາະ ຂ້າພະເຈົ້າເອງ ທົດລອງເອງເນາະ. ແມ່ນ ທົດລອງເອງເລີຍ. ໂອ້ ຕັນໜຶ່ງເລີຍຫວາ? ແມ່ນ ຕັນໜຶ່ງເລີຍ ເພາະວ່າເຫັນເຂົາໃຊ້ທາງເພື່ອນບ້ານຫັ້ນນະ ມັນດີ ແຕ່ວ່າກໍເລີຍໄປເບິ່ງ ສຶກສາເບິ່ງ ບັດນີ້ເຂົາກໍເລີຍຕັດສິນໃຈວ່າມັນງາມແທ້ ກໍເລີຍເອົາມາໃສ່ສວນເນາະ ໃສ່ສວນແລ້ວ ເຫັນຜົນລັບຈິງ ເຫັນຜົນລັບ ແລ້ວກໍມາສຶກສາຮຽນຮູ້ນຳບໍລິສັດວ່າ ເລີຍຕັດສິນໃຈເປັນສະມາຊິກຂອງບໍລິສັດຫັ້ນນະ. ກໍເລີຍທຳອິດເນາະ ເຮົາກຳລັງໄປຮຽນຮູ້ໄດ້ ແລ້ວກໍເຂົ້າໃຈຫຼາຍ ແລ້ວກໍເຮົາກໍລົງເປີດເວັບໜຶ່ງ ໄປອັນນັ້ນຕາມລົງຍື່ນເອກະສານຕາມຫ້ອງກະສິກຳເມືອງ ເມືອງເລົ່າງາມເນາະ. ກໍຫຼັງຈາກຫັ້ນກໍເປີດ ປີດໜ້ອຍໜຶ່ງ ແລ້ວກະມີຍອດຈອງທຳອິດ ແລ້ວກະສົ່ງປຸ໋ຍໄປແລ້ວປະມານ 30 ຕົ້ນແລ້ວເນາະ. ແມ່ນ ບັດນີ້ຂ້າພະເຈົ້າເອງກະມານຳຕາມ S2 ເນາະ ຕາມ S2 ກະມີທີມງານປະມານ 40 ປາຍທ່ານເນາະ. 40 ຖືວ່າເປັນແກນນຳວ່າຊະ. ແມ່ນ ແກນນຳ ໃນສາຍງານເນາະ. ແມ່ນ ສາຍງານຂອງເພັດລາວງາມ 40 ພຸ້ນບໍ່? ແມ່ນ 40. ໂອ້ ແລ້ວ ອັນນີ້ 50 ນີ້ 40 ເນາະ. ແມ່ນ. ໂອ້ ແມ່ນ ເນາະ ອັນນີ້ກໍຄືທິດທາງເພິ່ນວ່າຊະ ໃນການກະຈາຍຕະຫຼາດກໍແມ່ນເນາະ. ຖືວ່າແຕ່ລະຄົນກໍມີຂັ້ນມີຕອນ ມີແຜນເນາະ ໃນການກະຈາຍຕະຫຼາດເນາະ. ແຕ່ວ່າໃນແຕ່ລະລອບມັນຊິມີລັກສະນະແບບ ທາງຄະນະຂອງເຮົານະ ບໍ່ໜ້າຈະຊື້ປຸ໋ຍຜູ້ລະສອບດອກເນາະ. ແມ່ນ. ແລ້ວກໍບໍ່ແມ່ນຜູ້ລະຕັນດອກ ປັດຈຸບັນນີ້ເນາະ ມັນເວົ້າເລື່ອງເຊັດໃຫຍ່ ແລ້ວກໍກະຈາຍລົງໄປເນາະ. ຄືເພິ່ນ 40 ທ່ານ ກໍຄືວ່າຫັ້ນແຫຼະ ຈັກວັນເອງເນາະ 40 ທ່ານນີ້ເນາະ. ຜູ້ລະ 2 ຕັນ 3 ຕັນລົງໄປນີ້ກໍບໍ່ທຳມະດາເດ້ເນາະ ມັນກໍກະຈາຍໄດ້ຫຼາຍ. ແມ່ນ ກະຈາຍໄດ້ຫຼາຍ. ນີ້ແມ່ນທາງເພັດດອກງາມເພິ່ນເນາະ ທີ່ວ່າເພິ່ນກໍໄດ້ມີດີກຣີ 15 ຕັນລ່າສຸດນີ້ເນາະ. ໃໝ່ໆ ປ້າຍແດງເຊັ່ນດຽວກັນເນາະ ຕົວນີ້ກໍດີ. ປ້າຍແດງເລີຍ. ປ້າຍແດງ 15 ຕັນເນາະ. ດຽວຊິມາສອບຖາມທາງອາຈານເພິ່ນເນາະ ໃນເຂດເມືອງປາກຊ່ອງຄືກັນເນາະ. ນີ້ກໍຕົວທັອບຕົວໜຶ່ງໃນເພິ່ນກໍດີເນາະ ໃນຂົງເຂດເນາະ. ຈັ່ງວ່າຫຼາຍຄົນກໍຢາກເຫັນໜ້າເຫັນຕາເພິ່ນຫັ້ນແຫຼະເນາະ ໃນການເຮັດຈັ່ງໃດຈັ່ງວ່າມີ ເອີ້ນວ່າການກະຈາຍຕະຫຼາດໄດ້ໄວທີ່ສຸດເນາະ. ເຊິ່ງເພິ່ນກໍໄດ້ປະສົບສຳເລັດເຊັ່ນດຽວກັນເນາະ ຫຼາຍລົບຫຼາຍຕ່າວເລີຍເພິ່ນກໍດີເນາະ ກ່ຽວກັບການ ເອີ້ນວ່າສ້າງເນາະ ສ້າງພາບລັບຕ່າງໆ ທີ່ບໍ່ເຄີຍເຫັນອອກມາເນາະ. ໂອ້ ກໍບໍ່ທຳມະດາ ດີກຣີເພິ່ນກໍຖືວ່າໃນພາສໂກລາວເພິ່ນກໍຕິດທັອບ 10 ໄດ້ວ່າໃນຕອນນີ້ເນາະ. ດຽວວັນນີ້ລະໃຫ້ເພິ່ນມາຊີ້ແຈງຕື່ມເນາະວ່າ ລ່າສຸດຈັກຕັນ ຈັກຕັນ ແລ້ວກໍການກະຈາຍຈັກວັນ ແລະ ມີທີມງານເທົ່າໃດເນາະ. ເຈົ້າ ເຈົ້າ. ໃຫ້ອາຈານ. ເຈົ້າ ເຈົ້າ ສະບາຍດີ. ກ່ອນອື່ນກໍຂໍຮຽນວ່າ ຂ້າພະເຈົ້າຊື່ແສງຈັນ ວົງສາເນາະ. ຄືຕອນນີ້ປະຈຳຢູ່ເຂດເມືອງປາກຊ່ອງເນາະ ແຂວງຈຳປາສັກເຮົາ ຊຶ່ງທີ່ວ່າໃຊ້ປຸ໋ຍເກົ້າກະເສດນາໂນເຮົາເປັນຫຼັກເລີຍ ທັງຄືເມືອງປາກຊ່ອງ 88 ໝູ່ບ້ານນີ້ ຄົບຄັນເລີຍ ການນຳໃຊ້ປຸ໋ຍຂອງເຮົາໂຕນີ້ເນາະ. ເພາະວ່າຕອນນີ້ໂຕຂ້າພະເຈົ້າລົງລ່າສຸດ 30 ຕັນ. 30 ຕັນກໍໃຊ້ເວລາລາວໆສັກ 2 ອາທິດ. 2 ອາທິດກໍ 14 ວັນເນາະອາຈານ. ແມ່ນ ເພາະວ່າເຄືອຂ່າຍ ຫຼືວ່າສະມາຊິກລາວໆຢູ່ 70 ທ່ານ. 70 ທ່ານ. ທີ່ວ່າສັ່ງປຸ໋ຍນີ້ກໍຍັງມີອໍເດີເຂົ້າມາອີກຫົກ ຄັນວ່າ 80 ທ່ານ ພໍດີ 88 ໝູ່ບ້ານ. ແມ່ນ ກໍຄືວ່າເຮົາໄປເຮັດຈັ່ງຊັ້ນນະ. ແຕ່ຕອນນີ້ມີອໍເດີອອກມາອີກສອງພວງ. ໂອ້ ທີ່ຕ້ອງການເອົາມາອີກສອງພວງ. ແຕ່ວ່າລ່າສຸດນີ້ແມ່ນ ລ່າສຸດ 30 ຕັນ ກໍຄືໜຶ່ງພວງເນາະ. ໜຶ່ງພວງກໍກະຈາຍໄປເບິດແລ້ວ ເບິດແລ້ວ ແຕ່ວ່າຍັງບໍ່ທົ່ວກັນ. ຍັງບໍ່ທົ່ວເນາະ. ຍັງບໍ່ທົ່ວໃນເຂດເມືອງປາກຊ່ອງຂອງເຮົາ ເພາະວ່າປຸ໋ຍຂອງເຮົາເປັນປຸ໋ຍໂຕທັອບເລີຍຕອນນີ້. ເກົ້າກະເສດນາໂນ. ໃຜກໍຮູ້ເນາະ. ໃຜກໍຮູ້ ໃຜກໍຮູ້. ບໍ່ວ່າຊິເປັນທາງເບື້ອງພາກລັດເພິ່ນກໍເຂົ້າໃຈເນາະ. ເບື້ອງພາກລັດກໍແຮ່ງເພິ່ນເຂົ້າໃຈ ເພາະວ່າເພິ່ນໄປຊົມໃຊ້ຂອງເຮົານຳເລີຍ. ແນ່ ສະເພາະມັນກະຈາຍໄດ້ໄວ. ແມ່ນ ທັງວ່າທັງເຂດປາກຊ່ອງນີ້ຖືວ່າເບີໜຶ່ງໃນການນຳໃຊ້ປຸ໋ຍຂອງເຮົາ. ໂອ້ ຖືວ່າຫຼາຍແຮງ. ລ່າສຸດນີ້ ທາງອາຈານນຳປຸ໋ຍເຂົ້າມາໂຕ 30 ຕັນນີ້ ວັນທີເທົ່າໃດ ທີ່ວ່າລ່າສຸດແທ້ໆ? ວັນທີເທົ່າໃດລະນະ ວັນທີ 21. ວັນທີ 21 ເນາະ. ໂດຍ ວັນທີ 21. ມື້ນີ້ກໍເທົ່າໃດ? ມື້ນີ້ວັນທີ 28 ເນາະ. 28. 21 21 28 ນະ ມີແຕ່ 7 ວັນ 8 ວັນ ສະເລ່ຍ 7 ວັນເນາະ. ເຈົ້າ ເທົ່ານັ້ນແລ້ວ. ເຈົ້າ. ແຕ່ຊິເບິດແລ້ວແມ່ນບໍ່? ກໍເກີນເຄິ່ງລະ ເກີນເຄິ່ງລະ ແຕ່ວ່າຕອນນີ້ມັນຍັງຕິດຜົນຢູ່ ເພາະວ່າລູກຄ້າໂທມາ. ແຕ່ວ່າກໍຢູ່ໃນຂອບເຂດປົກກະຕິເນາະ 2 ອາທິດເນາະ. ແມ່ນ. ນີ້ກຳລັງ 7 ວັນທີດຽວນີ້ເອງເນາະ. ຄືວ່າພູມໃຈຫຼາຍເນາະ ໃນປຸ໋ຍຂອງເຮົາ ແລະກະທາງຄົນຊົມໃຊ້ຂອງເຮົາ ແຕ່ລະທ່ານຕອບສຽງດຽວກັນເລີຍວ່າ ປຸ໋ຍຄັກຫຼາຍ. ຖືວ່າເກົ້າກະເສດນາໂນຄັກຫຼາຍ ບໍ່ວ່າຈະເປັນຊະນິດເມັດ ຫຼື ຊະນິດນ້ຳຂອງເຮົາ ຖືວ່າເປັນໂຕທັອບເລີຍດຽວນີ້. ຖືວ່າຮູ້ ແບບວ່າເອົາງ່າຍຊະ ເມືອງປາກຊ່ອງແມ່ນຮູ້ຫຼາຍທີ່ສຸດວ່າຊະ. ແມ່ນ. ຫຼາຍທີ່ສຸດເລີຍ. ເມືອງປາກຊ່ອງຮູ້ຫຼາຍທີ່ສຸດ. ແຕ່ວ່ານີ້ທົ່ວປະເທດນີ້ຮູ້ເບິດແຫຼະ ແຕ່ວ່າຫຼາຍທີ່ສຸດວ່າ. ເຈົ້າ ເຈົ້າ ກໍຄືວ່າປາກຊ່ອງເນາະ ເປັນຈຸດເລີ່ມຕົ້ນ. ມັນເປັນແຫຼ່ງການກະເສດໂດຍຕົງ. ເຈົ້າ ເຈົ້າ ຄືວ່າເຮົາປະສົບຄວາມສຳເລັດອັນດັບໜຶ່ງແຫຼະ ໃນຕົງນີ້ເນາະ. ແລະເຮົາຈະກ້າວໄປອີກແຫຼະ ຈະກ້າວໄປອີກ ຄືຕອນນີ້ ເພາະວ່າທາງມະຫາໄຊເນາະ ມະຫາໄຊ ເມືອງມະຫາໄຊ ແຂວງຄຳມ່ວນ ຕອນນີ້ຂ້າພະເຈົ້າມີເປົ້າໝາຍແລ້ວ. ໂອ້ ຂະຫຍາຍຕະຫຼາດທາງ ຊິຂະຫຍາຍໄປພຸ້ນ ເພາະວ່າທາງນີ້ໃຫ້ສະມາຊິກເປັນຜູ້ເຮັດ ເພາະວ່າຮູ້ຈັກກັນເບິດແລ້ວເດ້. ອໍ ນີ້ມີຫຼ້າມີແຜນແລ້ວເນາະ. ມີແລ້ວ ເພາະວ່າ ຄືສາຍອາຈານ ເອົາ ຫຼັກແຫຼ່ງແກ່ນສານແທ້ໆນີ້ ເອົາຈັກຄານແທ້ໆ ເອົາ ທີ່ປັດຈຸບັນນີ້ ທີ່ວ່າຍັງທຳງານແບບນີ້ ຫຼັກແໜ້ນໆນີ້ແຫຼະ ເອົາ ແໜ້ນໆ ກໍຢູ່ລາວໆ 70 ຖານ 70 ຖານ ສະມາຊິກຕ່າງຫາກ ສະມາຊິກຕ່າງຫາກຂອງເຂົາ ບໍ່ແປກໃຈເລີຍ ແລ້ວວ່າ 2 ທິດກ້ຽງແຊະ 30 ຕັນເນາະ. ເພາະວ່ານີ້ມີອໍເດີອອກມາອີກ. ອໍ ກໍຄືສັ່ງໄວ້ລ່ວງໜ້າ ເພາະວ່າສັ່ງໄວ້ໃຊ້ໃນໄລຍະທີສອງ ເພາະປຸ໋ຍເຮົາຈະໃສ່ໜຶ່ງສອງ ໃສ່ແລ້ວຄັ້ງໜຶ່ງ ເທື່ອທີສອງຕ້ອງໃສ່ກາເຟຂອງເຮົາ. ມັນອີງຕາມພືດເນາະ ອາຈານເນາະ ອີງຕາມພືດ ອີງຕາມພືດ. ຄັນພືດກາເຟນີ້ກໍສອງຫຼືສາມຄັ້ງເນາະ ຖືວ່າຢູ່ໃນ ສອງເຖິງສາມເທື່ອ ຢູ່ໃນເກນ ເຮົາຈະໃສ່. ແຕ່ວ່າຕອນນີ້ຄັ້ງທຳອິດເຂົາໃສ່ໄປແລ້ວ ແຕ່ບາງທ່ານກໍຈອງໄວ້ເປັນຄັ້ງທີສອງອີກ. ຈັ່ງວ່າຂໍອີກສອງພວງ. ໂອ້ ບໍ່ທຳມະດາເດ້ ສຸດຍອດເລີຍ ສຸດຍອດເລີຍ ບໍ່ທຳມະດາເນາະ. ຖືວ່າແຕ່ລະທີມ ແຕ່ລະເພັດວ່າຊະ ບໍ່ທຳມະດາ. ສະນັ້ນ ຄືວ່າທຸກທ່ານກໍໜ້າຈະມີ ເຂົາເອີ້ນວ່າວິທີການຂອງໃຜມັນເນາະ. ເຈົ້າ ແຕ່ວ່າກ່ອນຈະມາຈຸດນີ້ ໃຫ້ທຸກທ່ານລອງເວົ້າ ເອີ້ນວ່າສື່ສານໃຫ້ທຸກຄົນທີ່ເຂົ້າມາຟັງເນາະ ເຈົ້າ ໃນຊ່ອງຂອງເຮົານີ້ເນາະ ເຈົ້າ ວ່າທີ່ໄປທີ່ມາໃນການກະຈາຍຕົວສິນຄ້າຫັ້ນ ແມ່ນມາຈັ່ງໃດ ມາມີລະບົບການຂັບເຄື່ອນບໍ່ ຫຼືວ່າມັນມີ ຫຼືວ່າເປັນຕົວເຮົາເອງວິ່ງເຕັ້ນເນາະ ຫຼືວ່າມີທີມງານໂດຍສະເພາະຂອງເຮົາຮັບຜິດຊອບຕ່າງໆ ຫຼືວ່າ ເຈົ້າ ຫຼືວ່າບໍລິສັດເປັນຕົວຊັບພອດແນວໃດເນາະ. ແລກໆເຮົາກໍຕ້ອງບໍລິສັດຊັບພອດມາກ່ອນເນາະ. ຈະເປັນພາກລັດບໍ່ ພາກເອກະຊົນບໍ່ ບໍລິສັດລົງດູແລຊັບພອດ. ເພາະວ່າພໍເປັນວຽກແລ້ວ ສະມາຊິກມີແລ້ວ ເພາະວ່າໃນສະມາຊິກເດີນງານເອງເລີຍ. ຄືຂ້າພະເຈົ້າບອກວ່າ 70 ທ່ານເນາະ ແລ້ວທີ່ວ່າແກ່ນໆຂອງເພິ່ນຫັ້ນນະ 70 ທ່ານນະເປັນຜູ້ເດີນເອງເລີຍ. ເດີນເລີຍ ແຕ່ວ່າຂອງເຮົາຖືກຕ້ອງຖືກກົດໝາຍ ແລ້ວກໍເລີຍເດີນງ່າຍເລີຍ. ແລ້ວວັນນີ້ຕອບໂຈດກັບລູກຄ້າທີ່ຊົມໃຊ້ປຸ໋ຍເກົ້າກະເສດນາໂນຂອງເຮົາ. ຈັ່ງວ່າໝັ້ນໃຈໃນຄຸນນະພາບ. ຖືວ່າຊັດເຈນນີ້ເນາະ ຊັດເຈນ ຊັດເຈນໄດ້ເລີຍຕົງນີ້. ແຕ່ສະແດງວ່າກ່ອນຈະລົງໄປກະຈາຍນີ້ ສະແດງວ່າໃນຈຳນວນຂອງສະມາຊິກຂອງທຸກທ່ານນີ້ ແມ່ນໄດ້ເຂົ້າມາຮຽນນຳບໍລິສັດບໍ່ ຫຼືວ່າເຮົາເປັນຜູ້ພາເຂົາເຮັດ ຫຼືຈັ່ງໃດ? ເລີ່ມແລກກໍເຂົ້າມາ ເຂົ້າມາ ເຂົ້າມາຮຽນຮູ້ໃນການສິ່ງທີ່ເຮົາມີເນາະ ຄືວ່າປຸ໋ຍເຮົາດີຈັ່ງໃດນະ ແລະກໍການຂາຍຈັ່ງໃດ ທາງປະທານເພິ່ນກໍໄດ້ອະທິບາຍໃນການວ່າປຸ໋ຍເຮົາຂໍ້ດີຈັ່ງໃດແດ່ ແລະການຂາຍຈັ່ງໃດແດ່. ເພາະສະນັ້ນ ບໍ່ແປກເລີຍທີ່ວ່າທີ່ຕັ້ງບໍລິສັດເຮົານີ້ ຄົນເຕັມທຸກອາທິດ. ຄົນເຕັມເລີຍ. ຊັດເຈນເນາະ. ຖືວ່າເອົາງ່າຍຄືມັນຈະມີລະບົບເນາະ. ເຈົ້າ ມັນມີລະບົບເນາະ. ເຊິ່ງຄືຈັ່ງຊີ້ ຄືທາງອາຈານວົງປະເສີດນີ້ແຫຼະ ເພິ່ນກໍໄດ້ມາເຫັນເນາະ. ເຈົ້າ ເຫັນມາ ແລ້ວກໍຄອຍກະຈາຍຝຶກຝົນຫຼໍ່ຫຼອມຕ່າງໆເນາະ. ຄືເຖິງອາຈານເພັດ ເອີ້ນວ່າເພິ່ນເພັດຈະເລີນໄຊເນາະ ເພັດຈະເລີນໄຊ ເປັນເພັດໃຫຍ່ອີກເພັດໜຶ່ງເນາະ. ໂອ້ 80 ທ່ານເນາະ 80 ທ່ານ ເປັນທີມ ແຕ່ຫຼັກໆກໍ 70 70 ເນາະ. ແຕ່ວ່າ 70 ຄື 88 ນີ້ແຕ່ລະຈຸດທີ່ໄດ້ວາງໄວ້ ແຕ່ວ່າ 70 ທ່ານນີ້ຄືວ່າເປັນແກນນຳຫຼັກໆ ທີ່ຈະເອົາຕົງນີ້ອອກໄປຫັ້ນ. ໃນການລະບາຍສິນຄ້າ ເຈົ້າ ເອົາງ່າຍ ຄັນເວົ້າຈັ່ງໜຶ່ງວ່າຄືສິນຄ້າທີ່ມາແຕ່ລະບາຍງ່າຍກໍຄືເຮົາມີຜູ້ນຳເປັນຫຼັກແຫຼ່ງແກ່ນສານ. ແມ່ນ ເຮົານີ້ ຄືແນ່ໆກໍຄືໂດຍສະເພາະກັບນາຍບ້ານເລີຍ. ແຕ່ລະກຸ່ມຫັ້ນນະ ນາຍບ້ານເປັນແກນຫຼັກໃຫ້ເລີຍ. ຄືວ່ານາຍບ້ານຊິໃສ່ກ່ອນຫັ້ນນະ. ຊິໃສ່ກ່ອນ ແລ້ວບັດນີ້ພໍຖືກໃຈໃສ່ຕໍ່ບອກກັນໄປ. ກໍເລີຍກ້າວເຂົ້າມາຫຼາຍຕັນຈົນປັດຈຸບັນນີ້. ເກັບຍອດໄປເລື້ອຍເນາະ. ເຈົ້າ ເກັບຍອດໄປເລື້ອຍເນາະ. ອັນນີ້ທາງອາຈານວົງປະເສີດເດ້ ໃນການກະຈາຍຕົວສິນຄ້າເນາະ ມີວິທີການແນວໃດທີ່ວ່າຈັ່ງວ່າເຮັດໃຫ້ສິນຄ້າເຈົ້າ ເຂົາເອີ້ນວ່າລະບາຍໄດ້ໄວຈັ່ງຊີ້ເນາະ. ໂດຍ ມາຮຽນຮູ້ບໍ່ ຫຼືວ່າທຳເອງ ຫຼືມີແຜນເອງຕ່າງໆ ຊຸມນີ້ເນາະ. ໂດຍ ທຳອິດແມ່ນເຮົາໄດ້ຮຽນຮູ້ເຂົ້າມາບໍລິສັດ ເພາະວ່າຫຼັງຈາກເຮົາຮຽນຮູ້ແລ້ວ ເຮົາລົງປະຕິບັດຕົວຈິງ ລົງພື້ນທີ່. ກ່ອນຈະລົງພື້ນທີ່ໄດ້ ເຮົາຕ້ອງໄປຫານາຍບ້ານ ແລະນາຍບ້ານແຈ້ງໃຫ້ສະມາຊິກຂອງບ້ານ. ຫຼັງຈາກນັ້ນເຮົາເປີດເນາະ ໃຫ້ເຂົ້າໃຈຮັບຮູ້ກ່ຽວກັບສັບພະຄຸນຂອງປຸ໋ຍເກົ້າກະເສດນາໂນມີຫຍັງແດ່ຢູ່ໃນຫັ້ນເນາະ. ເພາະວ່າປຸ໋ຍເກົ້າກະເສດນາໂນແມ່ນເປັນປຸ໋ຍສູດລວມທາດ 17 ທາດຄວາມຕ້ອງການຂອງພືດ. ສະນັ້ນຄວາມແຕກຕ່າງລະຫວ່າງປຸ໋ຍເກົ້າກະເສດນາໂນກັບປຸ໋ຍເຄມີທົ່ວໄປມັນຕ່າງກັນ. ຖ້າຕ່າງກັນຈັ່ງຊັ້ນແລ້ວ ເຂົາເຈົ້າກໍລອງເປີດໃຈໃຊ້ ຄັ້ງທີໜຶ່ງ ຖືວ່າດຽວນີ້ແມ່ນຄັ້ງທີສອງເນາະ. ຄັ້ງໜຶ່ງ ຄືຄັ້ງທີໜຶ່ງເຮົາໄດ້ ສົ່ງໄປປະມານ 30 ໂຕນກວ່າໆ. ອັນນີ້ຖືວ່າລົງໄປ ງວດນີ້ຖືວ່າລົງໄປງວດສອງ ລົງຕາມສະມາຊິກ ຫຼືວ່າຜູ້ທີ່ເຄີຍໃຊ້ໃນໄລຍະງວດທີໜຶ່ງເນາະ. ໃນບາງບ້ານເຂົາກໍຈອງໄວ້ ເພາະວ່າເຂົາໄດ້ໃຊ້ໃນທ້າຍເດືອນທີ 9. ອັນນີ້ຖືວ່າ ຖ້າວ່າປຸຍເຮົາບໍ່ດີ ເຮົາກໍບໍ່ໄດ້ຂາຍ. ອັນນີ້ຖືວ່າປຸຍເຮົາສຸດຍອດ ອັນດັບ ຕອບໂຈດເນາະ. ໂດຍ ອັນດັບໜຶ່ງ. ເພາະວ່າທຸກໆບ້ານເຮົາລົງໄປແມ່ນເຮົາຈະໄດ້ຂາຍແນ່ນອນ. ຢ່າງໜ້ອຍເຮົາກໍໄດ້ຂາຍໂຕໜຶ່ງສອງໂຕນໄປຈັ່ງຊັ້ນ ແຕ່ລະບ້ານລົງໄປແມ່ນໄດ້ຂາຍ. ໂຕນີ້ມັນຈະມີແບບວ່າ ເຂົາເອີ້ນວ່າມັນທຳຄວາມເຂົ້າໃຈແລ້ວວ່າ ຊາບວ່າຕົວປຸຍເປັນຈັ່ງໃດເນາະ. ແມ່ນ. ແຕ່ວ່າເວລາລົງໄປ ເຂົາອາດຈະ ທີ່ຈິງມັນມີຄວາມເຂົ້າໃຈນີ້ແລ້ວລະດັບໜຶ່ງວ່າຊະ ແຕ່ວ່າມີກຸ່ມເຮົາລົງໄປໃຫ້ຄວາມຮູ້ຕື່ມແມ່ນເນາະ. ໂດຍ. ລັກສະນະຈັ່ງຊັ້ນ ເນາະ. ແມ່ນໆ. ໃນການຂຶ້ນມາ ຄືທີມອາຈານນີ້ຈັກຄົນເກາະ? ລວມທັງໝົດປະມານ 35 ຄົນ. 35 ຄົນ. ເພາະວ່າເປັນທີມຕັ້ງໃໝ່ ກຳລັງໄດ້ 2 ເດືອນກວ່າໆ. ໂອ້ 2 ເດືອນ ແຕ່ວ່າຍັງກະຈາຍໄດ້ປະມານສອງທິດ ຄືອາຈານຄືກັນເນາະ. ເກັ່ງເນາະ. ເອີ 2 ເດືອນ ສະບາຍ. 2 ເດືອນ ເພິ່ນຍັງກະຈາຍໄດ້ຊ່ຳນີ້ ກໍແສດງວ່າໃນ 30 ປາຍນີ້ 30 ປາຍກວ່າທ່ານນີ້ເນາະ ແມ່ນທາງອາຈານໄດ້ນຳເພິ່ນເຂົ້າມາຮຽນຮູ້ນຳ. ແມ່ນ ແຕ່ລະທ່ານ ເພາະວ່າໄດ້ນຳມາສຶກສານຳບໍລິສັດໂດຍຕົງ ເພາະວ່າຢາກໃຫ້ເຂົາເຈົ້າຮູ້ລາຍລະອຽດກ່ຽວກັບແຜນການຕ່າງໆຂອງບໍລິສັດພັດສະໂກລາວ. ເອີ້ນວ່ານະໂຍບາຍເນາະ. ແມ່ນ. ນະໂຍບາຍ ທິດທາງ ແນວທາງເນາະ. ແມ່ນ. ຖືວ່າມາຮຽນຮູ້ກ່ຽວກັບດ້ານທຸລະກິດໂດຍຕົງວ່າຊະ. ແມ່ນ. ທຸລະກິດນີ້ມັນກໍມີ ຄືເວົ້າຫັ້ນແຫຼະ ມັນກໍມີຫຼາຍພາກສ່ວນເນາະ ຢູ່ໃນ ແມ່ນ ໂຄງສ້າງຂອງບໍລິສັດເພິ່ນເນາະ. ແມ່ນ. ເພາະວ່າມັນຊິມີແບ່ງໂຊນກັນໃນການທຳງານ ຖືວ່າແບ່ງແຍກເປັນຕົວຊັດເຈນວ່າຊະ. ແຕ່ວ່າກໍດີແຫຼະທີ່ວ່າໄດ້ທີມງານເຂົ້າມາ ເພື່ອຫຍັງ ເພື່ອຝຶກຝົນຫຼໍ່ຫຼອມເນາະ. ແມ່ນ. ແຕ່ຕອນນີ້ຍັງ 2 ເດືອນປາຍເນາະ ຍັງໄດ້ 30 ປາຍທ່ານເນາະ. ແມ່ນ. ແຕ່ວ່າມັນເປັນຫຼັກແຫຼ່ງແກ່ນສານ ກໍຍັງໄດ້ປະມານສອງທິດກະຈາຍເບິດ. ຄັນວ່າທີມງານຂອງທ່ານເຂົ້າໃຈເບິດນີ້ ເຖິງບໍ່ສອງທິດໃນການຂາຍ 15 ຕັນນີ້ເນາະ? ບໍ່ເຖິງ. ບໍ່ໜ້າຈະເຖິງທິດເນາະ. ບໍ່ເຖິງ. ເພາະຢ້ານມາຮັບປັບ ເພາະຢ້ານກ້ຽງປຸບເນາະ. ແມ່ນ ເພາະວ່າເຮົາໄດ້ລົງບ້ານ ໄດ້ຈົດເປັນອໍເດີກ່ອນ. ທີນີ້ເຮົາຊິລົງຕື່ມເພື່ອໃຫ້ຍອດປຸຍທີ່ເຮົາຈອງໄວ້ໃຫ້ມັນເບິດ. ນີ້ ມັນຢ່າງໃຊ້ເວລາປະມານ 5-6 ມື້ ປະມານນັ້ນ ອາດຈະໝົດ. ຖືວ່າມັນມີການຂຽນໂຄງສ້າງໄວ້ແລ້ວວ່າຊະ. ແມ່ນ. ແຕ່ລະທີມວ່າຄວນເຮັດຈັ່ງໃດເນາະ. ທາງອາຈານລຳໄພເດ້ ມີທີມງານຂອງເຮົາເພື່ອກະຈາຍຕົວສິນຄ້ານີ້ ມີຈັກທ່ານທີ່ເປັນຫຼັກແຫຼ່ງແກ່ນສານເນາະ? ໄດ້ມາຮຽນບໍ່? ມາຮຽນນຳແບບຄ້າຍໆຄືອາຈານບໍ່? ຄືແກນນຳຂອງຂ້າພະເຈົ້າເນາະ ເຈົ້າ ຊິປະມານ 30 ປາຍ. 30 ປາຍ. ບໍ່ທັນຫຼາຍເນາະ. ຈັກເດືອນ ອາຈານມານີ້ຈັກເດືອນແລ້ວເນາະ? ໄດ້ເກືອບປີໜຶ່ງເດ້. ເອີ ປີໜຶ່ງ. ຂະໜາດບໍ່ຫຼາຍນະ 30 ປາຍ. 30 ປາຍເນາະ. 30 ປາຍຍັງຫຼາຍ. ເອີ ແຕ່ວ່າໜ້າຈະແໜ້ນ ແຕ່ເຮົາເວົ້ານີ້ໜ້າຈະແໜ້ນ. 1 ປີຂ້າພະເຈົ້າໄດ້ມາ ເຂົ້າມາຢູ່ພັດສະໂກເນາະ ເປັນສະມາຊິກຂອງພັດສະໂກ ແລະ ຂ້າພະເຈົ້າໄດ້ນຳເອົາແນວທາງ ທິດທາງຂອງທ່ານປະທານນີ້ ລົງໄປແນະນຳໃຫ້ສະມາຊິກຂອງຂ້າພະເຈົ້າແຕ່ລະຄົນນັ້ນ ໃຫ້ເຂົ້າໃຈເຊື່ອມຊຶມ ກ່ຽວກັບແນວທາງ ແລະ ທິດທາງຂອງ ເອີ້ນວ່ານະໂຍບາຍທີ່ມີ ນະໂຍບາຍທີ່ມີຂອງທາງບໍລິສັດເພິ່ນໄດ້ສອນໃຫ້ເຮົາເນາະ ເຮົາເກັບເອົາຄວາມຮູ້ໂຕນີ້ໄປນຳເຜີຍແຜ່ໃຫ້ແກ່ສະມາຊິກເຮົາແຕ່ລະຄົນເນາະ ເຈົ້າ ເຊື່ອມຊຶມເຂົ້າໃຈໄປຕາມແນວທາງຂອງເຮົາກັບບໍລິສັດ. ຈັ່ງຊັ້ນແລ້ວມັນຈັ່ງໄດ້ລະບາຍສິນຄ້າງ່າຍຂຶ້ນ. ເຈົ້າ. ກໍຈະເອົາງ່າຍໆຄືທີ່ເພິ່ນຮູ້ເຫັນກ່ອນວ່າຊະເນາະ ແລ້ວຈັ່ງຄ່ອຍນຳພາສະມາຊິກເນາະ ທີ່ວ່າ ເຈົ້າ ເລີ່ມຮູ້ຈັກວ່າບໍລິສັດຢູ່ໃສ ຈັ່ງໃດ ເປັນຈັ່ງໃດ ແລ້ວກໍເອົາງ່າຍຕົວປຸຍນີ້ໜ້າຈະ ທຸກຄົນໜ້າຈະພໍເຂົ້າໃຈແຫຼະ ເພາະວ່າມີການນຳໃຊ້ກ່ອນເນາະອາຈານເນາະ. ເຈົ້າ. ແຕ່ວ່າຕໍ່ມາຈຶ່ງໄດ້ມາສຶກສາຕື່ມເນາະ. ເຈົ້າ. ຕົວຫຼັກໆ ຂ້າພະເຈົ້າໄດ້ຊວນເຂົາໄປທ່ຽວເນາະ ໄປທ່ຽວ ແລ້ວມາໄປມ່ວນນຳເຮົານະ ເຂົາເຫັນໂຕນັ້ນ ໂຕຄວາມໂດດເດັ່ນຂອງບໍລິສັດເຮົາ ເຂົາເລີຍສົນໃຈ. ແມ່ນວ່າຢາກຊື້ແຕ່ສິນຄ້າເຮົາເດ້ ເຂົາເຫັນຄວາມມ່ວນຄວາມຊື່ນ ໄດ້ໄປທ່ຽວ ໄດ້ໄປອີ່ຫຼີ. ເອີ້ນວ່າຜົນປະໂຫຍດ ຜົນປະໂຫຍດຂອງເຂົາ ເອົາງ່າຍຊະ. ແມ່ນ. ຜົນປະໂຫຍດຂອງເຂົາເນາະ ໄດ້ໄປທ່ຽວນຳເຮົາແທ້ ໄດ້ມາມ່ວນນຳເຮົາແທ້ ເຂົາໄດ້ສົນໃຈໂຕນັ້ນ ໄດ້ໄປລົງມາເຮັດທຸລະກິດຮ່ວມເຮົາ ເປັນຜູ້ຊ່ວຍລະບາຍສິນຄ້າຊ່ວຍເຮົາ. ເຮົາກໍໄດ້ປີໜຶ່ງມານີ້ນຳໃຊ້ປຸຍນຳບໍລິສັດນີ້ກໍປະມານເກືອບ 80 ຕັນນີ້ເດ້. ໂອ້ ລວມແລ້ວເນາະ. ໜຶ່ງປີລວມໆແລ້ວ. ໂອເຄ. ທຳມະດາເນາະ ແຕ່ວ່າລ່າສຸດນີ້ແມ່ນ 30 ເນາະ. ໂອ້ 30. ຄັ້ງແລກຊື້ 15 ຕັນ ໄປທົດລອງໃຊ້ຂອງຕົວເອງ. ກ່ອນອື່ນໝົດແມ່ນໄປທົດລອງໃຊ້ຂອງຕົວເອງກ່ອນ. ຖືວ່າອາຈານມາຖືກທາງເນາະ ເພາະວ່າກ່ອນຊິເວົ້າໃຫ້ຄົນອື່ນເຊື່ອເນາະ ເຮົາ ເຮົາກໍຕ້ອງໄດ້ເຮັດກ່ອນ ເຈົ້າ. ເລີນກ່ອນ ຮູ້ກ່ອນ ສຳຜັດກ່ອນ ເຈົ້າ. ມັນຈັ່ງສາມາດສື່ສານໄດ້ເດ້ເນາະ. ເຮົາເຫັນຕົວຈິງ ມັນເປັນຫຼັກການເດ້ ແທ້ຈິງເນາະ. ຄັນວ່າເວົ້າໂດຍທີ່ເຮົາບໍ່ໄດ້ໄປ ໄດ້ໄປຫາ ໄດ້ໄປເຫັນ ໄດ້ໄປສຳຜັດ ແລ້ວກໍໄປເວົ້າໄປຊື່ ຄວາມເຊື່ອໝັ້ນກັບການສື່ສານມັນຊິບໍ່ 100 ເປີເຊັນນະ. ແບບຄືຄ້າຍໆ ຄືເຮົາແຕ່ງເລື່ອງຂຶ້ນມາ. ແມ່ນ. ອັນນີ້ມັນເປັນໄດ້ຂຸດ ໄດ້ຈັບ ໄດ້ບາຍ ໄດ້ສຳຜັດອີ່ຫຼີນະ. ແມ່ນ. ທ່ຽວກໍຄືທ່ຽວ ຮຽນກໍຄືຮຽນເນາະ. ແມ່ນ. ຄືເຮົາປູກຝັງກໍຄືປູກຝັງ ແລ້ວກໍໃຊ້ປຸ໋ຍຕົວນີ້ຈິງໆ ນີ້ນະ. ແມ່ນ. ສະນັ້ນຈະວ່າມັນໄດ້ສື່ສານເຕັມທີ່ເນາະ. ຕົວນີ້ກໍເປັນທິດທາງສາມາດຕໍ່ຍອດໄດ້ໄກ ເຮົາເວົ້າຕໍ່ຍອດໄດ້ໄກເນາະ. ຕົວນີ້ເປັນການດີເນາະ. ທາງອາຈານແກ້ວໃຈນີ້ ທີມງານຕອນນີ້ມີຈັກທ່ານ ແລ້ວກໍໄດ້ກະຈາຍຕົວປຸ໋ຍນີ້ປະມານຈັກວັນເນາະ ປະມານຈັກວັນ ແລ້ວກໍມີທີມງານມາຮຽນເຕີມບໍ່ ຫຼືຈັ່ງໃດ ມາສຶກສາເຕີມບໍ່? ຕອນນີ້ຂ້າພະເຈົ້າກໍມີທີມງານປະມານ 40 ທ່ານເນາະ. ອໍ ມາຮຽນນີ້ກໍເລີ່ມ ເຂົາກໍເລີ່ມມາຮຽນເນາະ ປະມານ 10 ທ່ານເນາະ. ອໍ 10 ທ່ານເນາະ. 10 ທ່ານເນາະ. ເປັນທີ່ວ່າເບື້ອງຕົ້ນເນາະອາຈານເນາະ. ແມ່ນ. ເບື້ອງຕົ້ນ 10 ທ່ານເປັນແກ່ນສານເລີຍວ່າ ເປັນແກ່ນສານເລີຍ ຂະຫຍາຍປຸ໋ຍຊ່ອຍກັນນະ. ຖືວ່າ ໄປນຳກັນ. ມາຮຽນນີ້ແມ່ນຮຽນກ່ຽວກັບເປັນວິຊາການໄດ້ຕິ ຜົມເວົ້າ. ແມ່ນໆ ໃຫ້ເຂົາຮຽນເປັນນັກວິຊາການ ວິຊາການເລີຍ. ແມ່ນ. ໂອ້ ປັ້ນໃຫ້ເຂົາໄດ້ຄືເຮົາ ເຮົາກໍໄດ້ນຳກັນຫັ້ນນະ. ເພື່ອວ່າເຮັດໃຫ້ການ ເອີ້ນວ່າການຕະຫຼາດມາກເກັດຕິງເຮົາໄປໄດ້ໄກເນາະ. ແມ່ນ. ໃນການກະຈາຍ ແມ່ນ ກະຈາຍຕົວສິນຄ້າມັນຈະໄດ້ໄວຂຶ້ນເນາະ. ແມ່ນໆ. ອໍ ຖືກແຫຼະ ຖືກເນາະ. ເພາະວ່າທີ່ຈິງຕົວນີ້ກໍອາດຈະເປັນທິດທາງຂອງທາງບໍລິສັດເພິ່ນຢູ່ແລ້ວ ຕ່າງແຕ່ວ່າ ແມ່ນ ຫຼາຍຄົນອາດຈະບໍ່ເຂົ້າໃຈກັບຕົວນີ້ຫັ້ນນະ. ແມ່ນ. ຊັ້ນຈະວ່າຄັນຜູ້ໃດເຂົ້າໃຈ ມັນກໍໜ້າຈະໄວຂຶ້ນ ເພາະວ່າມັນມີ ເອີ້ນວ່າແຮງທຶນເນາະ ທຶນກໍຄື ແມ່ນ ການຊ່ວຍຊຸກຍູ້. ແມ່ນ ຊຸກຍູ້ກັນໄປນຳ. ການຊຸກຍູ້ໃນການຂາຍ ຈາກເຄີຍຂາຍ 5 ແລ້ວມັນຂາຍ 10 ໄປແບບມ່ວນໆ ງ່າຍໆ. ແມ່ນ ຊີ້ເນາະ ແບບງ່າຍໆເລີຍ. ນີ້ກໍຄືວິທີການ ກໍທີ່ຈິງຫັ້ນທຸກຄົນກໍຂາຍເປັນຢູ່ແລ້ວເນາະ ຕ່າງແຕ່ວ່າຂາຍ ໃນຂາຍນີ້ເອີ້ນວ່າຂາຍຈຳນວນໜ້ອຍຈຳນວນຫຼາຍເທົ່ານັ້ນ ມັນແຕກຕ່າງກັນໄປ. ແມ່ນ. ເນາະ. ແມ່ນ. ນີ້ຄືອາຈານແກ້ວໃຈເນາະ ທີ່ເພິ່ນກໍໄດ້ມາສຳຜັດຈິງເນາະ. ແມ່ນ. ໃນລາຍໄດ້ບໍ່ ໃນການເຄື່ອນໄຫວຕ່າງໆເນາະ ທຸກຄົນກໍໄດ້ເຄື່ອນໄຫວຄືກັນນັ້ນແຫຼະເນາະ ຕ່າງແຕ່ວ່າໃຜຊິເອົາບົດຮຽນທີ່ທາງບໍລິສັດເພິ່ນໄດ້ມາສົ່ງຕໍ່ໃຫ້ເນາະ ຕົວນີ້ກໍຖືວ່າເປັນອັນສຳຄັນນັ້ນແຫຼະເນາະ. ແມ່ນ ເປັນອັນສຳຄັນ. ອາຈານບຸນມີເນາະ ເພິ່ນກໍມີທີມງານບໍ່ໜ້ອຍຄືກັນເນາະ. ທີມງານ 50 ກວ່າທ່ານ ແລ້ວກໍມາຮຽນ ເອົາມາ ເຂົາມາຮຽນກໍຈົບໄປແລ້ວຄັ້ງໜຶ່ງ ຈະໄດ້ເປັນຄະນະກຳມະການແລ້ວເດ້ ຄັ້ງໜຶ່ງ. ຄັ້ງສອງນີ້ກໍຊິເຂົ້າມາຮຽນຕື່ມອີກ. ອໍ ຕົວນີ້ມາເປັນວິຊາການຄືກັນເນາະ. ແມ່ນ. ອໍ ຊິມາຮຽນເປັນວິຊາການຄືກັນ. ແຕ່ວ່າແຕ່ກີ້ກໍຂາຍ ການຂາຍປຸ໋ຍນີ້ກໍຂາຍຍາກ ລຳບາກ. ດຽວນີ້ໄປເອງກໍຍັງໄດ້ຂາຍນະ. ໂອ້ ບໍ່ໄດ້ຍາກເລີຍ. ເພາະວ່າມັນມີວິທີການແຫຼະເນາະ. ມີວິທີການແລ້ວ. ມີ ແຕ່ກີ້ບໍ່ໄດ້ ແຕ່ກີ້ນີ້ ໂອ້ຍ ຊ້ຳຊິໄດ້ຂາຍ ລົງໄປນີ້ ບາງເທື່ອໄປເບິດມື້ກໍບໍ່ໄດ້ຂາຍປຸ໋ຍບໍ່ສອບ. ກໍເປັນຫຍັງຈັ່ງໄປ ຍ້ອນວ່າຢາກໄປສຳຜັດເບິ່ງວ່າຜູ້ໃດສົນໃຈ ຜູ້ໃດຕ້ອງການປຸ໋ຍ. ສ້າງສາຍງານເນາະ. ສາຍງານ ສາຍງານ. ບັດນີ້ນັ່ງຢູ່ເຮືອນກໍມີຄົນໂທມາຫາ ໂອ້ ວ່າເອົາປຸ໋ຍມາສົ່ງແດ່. ຍ້ອນໜ້າຈະແມ່ນແບບວ່າທີມງານເຮົາໄດ້ມາຮຽນຮູ້ແດ່ເນາະ. ແມ່ນ ເນາະ ມາຮຽນຮູ້ແດ່ ແລ້ວກໍເຮັດໃຫ້ເຂົາເຂົ້າໃຈເລື່ອງລະບົບ. ບັດນີ້ຕອນນີ້ນີ້ມີຄົນຈອງໄວ້ແລ້ວ 7 ຕັນ. ອໍ 7 ຕັນຢູ່ເດ້ນີ້. ປຸ໋ຍເຂົ້າມານີ້ແມ່ນເອົາໄປສົ່ງເລີຍ. ສຳພາດມາທັງສຸດມາລະເຈັດ ບັດນີ້. 7 ຕັນແລ້ວ ແຕ່ວ່າປຸ໋ຍຈອງຮອບນີ້ນີ້ຖືວ່າບໍ່ກາຍໃນ 3-4 ມື້ເບິດ. ອໍ ເຫັນບໍ່? ຖືວ່າຕົວນີ້ມັນເປັນຫຼັກການແທ້ໆເນາະ. ເພາະວ່າມັນມີແຮງທຶນ ມັນມີອໍເດີໄວ້ກ່ອນນະເດ້. ມັນມີທີມງານສາຍງານເນາະ ທີມງານສາຍງານເນາະ ທີ່ເອົາມາກະຈາຍຊ່ວຍຕົວສິນຄ້າຂອງເຮົາເນາະ ກະຈາຍຕົວສິນຄ້າຊ່ວຍເນາະ. ສັດຈະວ່ານີ້ ການກະຈາຍນີ້ມັນກໍມີຫຼັກການວິທີການຕ່າງໆເນາະ ຂອງການຂັບເຄື່ອນເພິ່ນຫັ້ນແຫຼະ ເອົາງ່າຍຊະເນາະ. ຜູ້ລາງຄົນກໍຖາມວ່າ ໂອ້ຍ ບັດເອົາປຸ໋ຍຕົວນີ້ມາໃຊ້ແລ້ວ ມານຳໃຊ້ແລ້ວ ບັດງາມແລ້ວ ບັດຊິຈອງ ບັດນີ້ໄປຈອງຢູ່ໃສ ເພາະວ່າມາຫາບໍ່ມີປຸ໋ຍເຂົ້າມາ ເພາະວ່າຜູ້ລາງຄົນຖາມແນວນັ້ນເດ້ ບໍ່ຮູ້ຈັກບ່ອນຊິໄປຊື້ ຄືຜ່ານມາກໍປຸ໋ຍຖືກດີແລ້ວ ບັດຊິໄປຊື້ບໍ່ມີບ່ອນຂາຍ. ມີຢູ່ຕະຫຼອດ. ຕ່າງເນາະ ແຕ່ກີ້ກັບ ແຕ່ກ່ອນກັບປັດຈຸບັນຕ່າງເນາະ. ແມ່ນ ຕ່າງຫຼາຍ. ແຕ່ວ່າຈຸດແຕກຕ່າງມາແທ້ໆ ຄືແຕ່ກີ້ເຮົາບໍ່ໄດ້ເອົາຄົນມາຮຽນຮູ້ເນາະ. ແມ່ນ. ເຂົາບໍ່ຈັກວ່າທິດທາງ ແນວທາງ ວິທີການຕ່າງໆ ໃນເລື່ອງການກະຈາຍຕົວສິນຄ້າ ມັນກໍຮູ້. ບັດຫຼັງຈາກທີ່ເຮົາ ຄືທຸກທ່ານເນາະ ມີສະມາຊິກບໍ່ຕ່ຳກວ່າ 30 ປາຍຂຶ້ນເມືອເນາະ. ບາງຄົນ ຄືບາງທ່ານເພິ່ນກໍຄືອາຈານ ພັດຈະເລີນໄຊເພິ່ນນີ້ແຫຼະ ກໍບໍ່ທຳມະດາເນາະ 70-80 ກວ່າທ່ານຈັ່ງຊີ້ນະ ເລີ່ມເຂົ້າມາຮຽນຮູ້ ເຂົາຮູ້ຈັກທິດທາງແນວທາງແລ້ວນະ. ຊັ້ນວ່າເຮັດໃຫ້ເຮົາຫັ້ນເມື່ອຍໜ້ອຍລົງ ເມື່ອຍລົງຈັ່ງໃດວະ? ບໍ່ເມື່ອຍເດີ. ດຽວນີ້ບໍ່ເມື່ອຍເລີຍ ບໍ່ເມື່ອຍເລີຍ. ໂອ້ ບໍ່ເມື່ອຍເລີຍເນາະ ຕອນນີ້ເນາະ. ແຕ່ກີ້ນີ້ ຫ້ວຍ ຄິດວ່າສ້າງ ເຊົ້າແລງ ເຊົ້າແລງເນາະ ບໍ່ໄດ້ຢູ່ໄດ້ເຊົາ. ອາດຈະເມື່ອຍກໍມີແຕ່ວ່າ ຄິດວ່າສ້າງຢູ່ເຊກອງແລ້ວ ເມື່ອຍໄປຢາມ ຊິໄປສ້າງເມືອງໂຂງບາດນີ້. ອໍ ເມືອງໂຂງກໍຖືວ່າມີແຜນແລ້ວຕິ? ມີແຜນແລ້ວ ມີສະມາຊິກຫຼາຍຄົນແລ້ວຢູ່ຫັ້ນ. ໂອ້ ຖືວ່າເອົາເຂົ້າຜັງງານຮຽບຮ້ອຍ ຍັງຊິດຶງມາຮຽນຢູ່. ໂອ້ ຊິມາຮຽນຢູ່ ແມ່ນ ທີ່ສາຂາເຮົາອີກເນາະ. ແມ່ນ ຊິມາຮຽນຢູ່ສາຂາ. ເອົາ ຜູ້ວ່າທີ່ວ່າພາໄປທ່ຽວເມື່ອກ່ອນຕິ ແມ່ນບໍ່? ພາໄປທ່ຽວເມື່ອກ່ອນນັ້ນແຫຼະ. ອໍ ວ່າຊິເຂົ້າມາ ແຕ່ວ່າໃນສະເພາະເຊກອງນີ້ ຊິໃຫ້ລູກທີມເປັນຜູ້ ຂອງເຂົາເຮັດເປັນແລ້ວ ໃຫ້ເຂົາເປັນຜູ້ນີ້ຕໍ່ ດູແລຊ່ວຍກັນເນາະ. ເຮົາກໍຊິໄປຫາສ້າງຢູ່ເມືອງໂຂງ. ສ້າງສາຍໃໝ່ຕິ ສ້າງສາຍໃໝ່. ສະແດງວ່າໄປສາຍໃຕ້ເນາະ ບັດນີ້ເນາະ. ແມ່ນ. ເດີນສາຍໃຕ້ ເດີນສາຍໃຕ້. ເພາະວ່າທີ່ຈິງມັນລະບົບມີການຮອງຮັບແລ້ວ ຕ່າງແຕ່ວ່າເຮົາ ຄັນເຮົາເຮັດຖືກທາງ ມັນກະເຮັດໃຫ້ເຮົາເມື່ອຍໜ້ອຍລົງເນາະ. ຄືທຸກທ່ານນີ້ແຫຼະ ຕອນນີ້ຖືວ່າມາຖືກທາງແລ້ວ ແລ້ວກະມີລະບົບຮອງຮັບ ແມ້ກະທັ່ງເຮົາອາດຊິແບບວ່າບໍ່ເຕັມທີ່ກັບມັນ ແຕ່ວ່າມັນມີເບື້ອງບໍລິສັດເພິ່ນເດ້ ບໍລິສັດເພິ່ນຊ່ວຍສ້າງ ຊ່ວຍປັ້ນເນາະ ຊ່ວຍພັດທະນາ ຊ່ວຍໂຕນີ້ເນາະ. ຄັນວ່າເຮົານຳສະມາຊິກຜູ້ມີເປົ້າໝາຍຕ່າງໆເນາະ ເຂົ້າມາປັບທີ່ສາຂາ ຫຼື ສຳນັກງານ ຫຼື ມີຄອດຕ່າງໆ ນັ້ນຄືເຮັດໃຫ້ເຮົາເມື່ອຍໜ້ອຍລົງເນາະ. ແລ້ວກໍການຂາຍປຸ໋ຍເຮົາຈາກເຄີຍແບກຂາຍ ຕອນນີ້ບໍ່ໄດ້ແບກຂາຍແຫຼະເນາະ ມັນແຕກຕ່າງກັນຫຼາຍເນາະ ດຽວນີ້ ມີແຕ່ຂາຍດ້ວຍໂທລະສັບກໍມີບາງຄົນເນາະ ບາງຄົນກໍຂາຍດ້ວຍພາບລັກຕົວເອງ ບໍ່ທັນຫຍັງ ຍ່າງກາຍເຂົາກໍຈອງແລ້ວກໍມີເນາະ. ຄືທາງອາຈານເພັດຈະເລີນໄຊເພິ່ນນີ້ແຫຼະ ກະທັງເພັດແກ້ວປະເສີດເພິ່ນນີ້ແຫຼະເນາະ ຄືເວົ້າຂະໜາດຢູ່ເຮືອນຕະກີ້ຫັ້ນ ຫ້ວຍ ເຊົ້າແລງ ເຊົ້າແລງບໍ່ໄດ້ຢູ່ໄດ້ເຊົານະ ໄປກໍຍັງຂາຍມື້ລະສອບຍັງຍາກ ບາງມື້ຈົນຂີ້ຄ້ານຮັບໂທລະສັບ. ເພິ່ນລາງຄົນກໍວ່າ ໂອ້ຍ ປຸ໋ຍນີ້ສະໝັກຄັກດີແທ້ ຢາກໃຫ້ທາງບໍລິສັດມາກວດເບິ່ງ ຖ່າຍຮູບເອົາໃຫ້ແດ່ຕິ ເພິ່ນວ່າ. ໄດ້ ຈາກກາເຟຫຼົ່ນຈົນບໍ່ໄດ້ເກັບ ມາຫຼົກ ກາເຟຫຼົກງາມ. ຖືວ່າປຸ໋ຍຂອງເຮົານີ້ສຸດຍອດ. ນີ້ຄືມັນເວົ້າງ່າຍເບິ່ງການຕອບໂຈດເນາະ. ແມ່ນ ຕອບໂຈດກໍຄືບໍ່ແມ່ນວ່າແຕ່ຕົວພືດເດ້ເນາະ ຕອບໂຈດໜຶ່ງພືດ ສອງມາຕອບໂຈດຄົນນຳເດ້ເນາະ. ແມ່ນ ເພາະວ່າຄົນເປັນຜູ້ເຮັດເນາະ ເປັນຜູ້ເຮັດ ເປັນຜູ້ພາໄປ ເປັນຜູ້ເຄື່ອນໄຫວນະ ມັນກໍເລີຍວ່າຄຽງຄູ່ກັນໄປ. ບາດນີ້ທາງບໍລິສັດພັດສະໂກລາວກໍຄືເວົ້າແລ້ວ ມັນຖືກຕ້ອງ ຖືກໃຈ ຖືກກົດໝາຍເນາະ ມັນກໍສາມາດເປີດໜ້າສູ້ ຄືເພິ່ນເວົ້າເນາະ ເປີດໜ້າສູ້ເນາະ. ອັນນີ້ຖືວ່າເປັນອັນສຳຄັນນັ້ນແຫຼະເນາະ ແຕ່ວ່າກໍເປັນແຮງໜຶ່ງທີ່ວ່າສາມາດຊ່ວຍສະມາຊິກຂອງເຮົາຜູ້ມາໃໝ່ວ່າຊະເນາະ ຜູ້ມາໃໝ່ເນາະ ກໍແບບວ່າຜູ້ພາໄປທ່ຽວແລ້ວເນາະ ກັບມາກໍເຫັນຄວາມເປັນໄປໄດ້ ກັບມາຮຽນເດ້. ຜູ້ຮຽນແລ້ວກໍຄິດແບບດຽວກັບເຮົາເລີຍບັດນີ້ ແມ່ນບໍ່? ໂອ້ຍ ຢາກໄປທ່ຽວ ແລ້ວກໍຢາກພາໝູ່ມາທ່ຽວຄືກັນ ແລ້ວກໍຢາກມີລາຍໄດ້ອີ່ຫຍັງຕ່າງໆນະເນາະ. ເພາະທຸກຄົນມັນກໍມີຫົວຄິດ ເອີ້ນວ່າມີຄວາມຕ້ອງການຢູ່ເນາະ ມີຄວາມຕ້ອງການ ໃຜກໍຢາກມີລາຍໄດ້ສູ່ຄອບຄົວຫັ້ນແຫຼະເນາະ. ແລ້ວເຂົາກໍມາເຫັນມຸມມອງຂອງໂອກາດໃນເຮັດທຸລະກິດເລື່ອງໂຕນີ້ ກໍຖືວ່າເປັນການດີວ່າຊະ ໃນການສົ່ງເສີມຫັ້ນແຫຼະເນາະ ໃນການສົ່ງເສີມເນາະ. ຊັ້ນວ່າທຸກທ່ານທີ່ມານັ່ງຢູ່ນີ້ເນາະ ກໍຄືເປັນຜູ້ນຳເນາະ ເປັນຜູ້ນຳທີ່ເອີ້ນວ່າສາມາດກະຈາຍການຕະຫຼາດນີ້ແຫຼະເນາະ ໃນຂົງເຂດຂອງເຂດນັ້ນໆຂອງເພິ່ນນັ້ນແຫຼະເນາະ. ເພາະວ່າທຸກທ່ານນັ່ງຢູ່ນີ້ກໍມີ ເອີ້ນວ່າເຂດດຽວກັນກໍມີ ຫຼືນອກເຂດນັ້ນກໍມີເນາະ ອີງຕາມສາຍງານໃຜມັນວ່າຊະເນາະ ແຕ່ລະຄົນກໍມີສາຍງານເນາະ. ຄືອາຈານເພິ່ນກໍປະມານ 30 ກວ່າທ່ານ ນີ້ກໍ 40 ອັນນີ້ກໍ 30 ປາຍກວ່າທ່ານເນາະ ອັນກໍ 40 ກວ່າທ່ານເນາະ 40 ກວ່າທ່ານ. ເພິ່ນຫຼາຍກວ່າໝູ່ເນາະ ເພາະວ່າເພິ່ນຢູ່ດົນເນາະ ຢູ່ດົນ ເພິ່ນມາແຕ່ກ່ອນເດ້ 2-3 ປີ ມາກ່ອນໝູ່ເນາະ ມາກ່ອນໝູ່ ແລ້ວເພິ່ນໄດ້ເດີນການຕະຫຼາດກ່ອນໝູ່ເນາະ. ຊັ້ນຄູ່ມື້ເພິ່ນບໍ່ໄດ້ຂາຍ 15 ຕັນແລ້ວ ຄູ່ມື້ເນາະ ເພິ່ນຂາຍມີແຕ່ລະດັບພວງໂລດເນາະ ລະດັບພວງ. ແຕ່ວ່າຄືມື້ນີ້ເພິ່ນກໍມີ ຄືມື້ນີ້ຍິນຂ່າວດີດອກມື້ນີ້ເນາະ ມີເງິນໂບນອກໂບນັດອອກມາ ຫຼາຍສິ່ງຫຼາຍຢ່າງມື້ນີ້ເນາະ. ນີ້ຍັງຊິຂຶ້ນດັກຈຶງອີກວັນຈັນ ບໍ່ທຳມະດາເນາະ. ໃນການ ນີ້ຄືການກະຈາຍຕົວສິນຄ້າ ມັນກໍມີສົ່ງຜົນ ເອີ້ນວ່າຜົນລັບທີ່ຊັດເຈນຫັ້ນແຫຼະເນາະ. ຜົນລັບທີ່ຊັດເຈນເຮັດໃຫ້ເຮົາອາດຈະມີສ້າງບັນດາລາຍໄດ້ເຂົ້າສູ່ຄອບຄົວກໍແມ່ນ ຫຼືວ່າສ້າງເສດຖະກິດແບບໃບໜ້າໃໝ່ຂຶ້ນມາເນາະ ຊຶ່ງເຮົາອາດຈະບໍ່ເຄີຍເຫັນເນາະ ແຕ່ວ່າສ່ວນບໍລິສັດເພິ່ນກໍຄອຍຊຸກຍູ້ ແລະ ຊັບພອດເນາະ ຊຸກຍູ້ ແລະ ຊັບພອດເນາະ. ມີແຕ່ຢາກໃຫ້ອາຈານເນາະ ລອງເວົ້າຄ່າວໆກ່ຽວກັບການມາ ແລະ ມາຮຽນເນາະ. ຊິໃຫ້ເວົ້າແຕ່ລະທ່ານເນາະ ການມາຮຽນນະ ເຂົາມາຮຽນຈັ່ງໃດຈຶ່ງມີ ການຕະຫຼາດໂຕນີ້ເກີດຂຶ້ນ. ເຈົ້າ ເຈົ້າ ໃຫ້ທາງອາຈານວຽງໄຊເພິ່ນເນາະ ເຈົ້າ ອາຈານວຽງໄຊ. ກໍຄືຕອນແລກກໍບໍ່ທັນເຂົ້າໃຈໃນເລື່ອງການທຳການຮຽນ ບັດທີນີ້ທາງປະທານທົງໄຊເພິ່ນໄດ້ເຊື້ອເຊີນເຂົ້າມາເນາະ ກໍທຳອິດກໍວ່າຊິລອດບໍ່ ບໍ່ລອດບໍ່ ເພາະບໍ່ເຄີຍເຈີເທື່ອ ບໍ່ເຄີຍເຈີ ເຮົາບໍ່ເຄີຍເຂົ້າໂຮງຮຽນວ່າຊະ ບໍ່ເຄີຍເຂົ້າໂຮງຮຽນ ຄັນເວົ້າແລ້ວວ່າມັນສຸດນະ ແມ່ນ ບໍ່ເຄີຍເຂົ້າໂຮງຮຽນ ບໍ່ເຄີຍເຂົ້າໂຮງຮຽນເນາະ ຄືວ່າມາເຂົ້າແບບນີ້ ເຮົາເຄີຍຮຽນແຕ່ທາງນອກເນາະ ເຂົ້າມາທາງນີ້ ເຮົາຮຽນ ໜຶ່ງ ການຕະຫຼາດ ສອງ ການນຳໃຊ້ປຸ໋ຍຂອງເຮົາເນາະ ວ່າໃຊ້ແບບໃດ ຢູ່ແບບໃດ ແລ້ວກໍການຄົງທົນຂອງປຸ໋ຍແບບໃດ ເພິ່ນຈະສອນເຮົາ ເອີ້ນວ່າຮຽນເລື່ອງ ເອີ້ນໂຕສັບພະຄຸນມັນມີຫຍັງ ແມ່ນ ຄືໂຮງຮຽນນີ້ເປັນໂຮງຮຽນຟຣີເນາະ ສຳລັບວ່າຜູ້ໃສ່ໃຈ ຄືຂ້າພະເຈົ້າເຂົ້າມາວັນທີ 9 ເດືອນ 9 2023 ອັນນີ້ 25 ເນາະ ກໍບໍ່ດົນປານໃດ ກໍບໍ່ດົນ ແຕ່ວ່າປະສົບຄວາມສຳເລັດຄ່ອນຂ້າງວ່າບໍ່ຫຼ້ອຍກໍໜ້ອຍໜຶ່ງຫັ້ນແຫຼະ ຄືໜຶ່ງລາຍໄດ້ ມີແຕ່ຕອນນີ້ ເອົາ ເຂົ້າ ຕອນອາຈານເຂົ້າມາຮຽນ ມາເຫັນອີ່ຫຍັງແດ່ ທີ່ວ່າຄວາມ ເອີ້ນວ່າຈຸດປະກາຍແຫ່ງຄວາມຄິດວ່າ ອາຈານຢາກມາຂາຍໃຫ້ມັນໄດ້ຈັກ 30 ຕັນ ເພາະແຕ່ກ່ອນນັ້ນຂາຍປຸ໋ຍເທົ່າໃດ ຖ້ຽວລະຫ້າສອບ 10 ສອບແມ່ນບໍ່? ແມ່ນ ແຕ່ມາເຂົ້າໂຮງຮຽນແລ້ວ ມັນອີ່ຫຍັງທີ່ວ່າເປັນແຮງບັນດານໃຈທີ່ຢາກໃຫ້ເຮົາຢາກຂາຍແບບຫຼາຍ ຄືແບບທາງປະທານບໍ່ ຫຍັງຕ່າງໆ ນັ້ນກໍຄືໄດ້ຄວາມຮູ້ຈາກເພິ່ນເນາະ ຄືວ່າສ້າງທີມ ສ້າງທີມ ສ້າງສະມາຊິກ ຫຼືວ່າຈາກແກນນຳສູ່ຄົນທີ່ບໍ່ເປັນຫຍັງຫັ້ນນະ ແລ້ວສຸດທ້າຍເພິ່ນກໍຂຶ້ນມາເປັນແກນນຳ ແກນນຳແຕ່ລະບ້ານ ແຕ່ລະບ້ານທີ່ເຮັດໃຫ້ເຮົາແບບວ່າສະບາຍໄດ້ແລ້ວນະ ຄືຄູ່ມື້ຂ້າພະເຈົ້າແທບຈະບໍ່ຕ້ອງເຮັດຫຍັງຫັ້ນນະ ຄືວ່າເພິ່ນຮູ້ເບິດແລ້ວນະ ວິທີຫາເງິນຂອງເພິ່ນເນາະ ແລ້ວກໍການນຳໃຊ້ຂອງເພິ່ນ ເພາະວ່າບໍລິສັດເຮົາມີງານ ມີເງິນ ມີທ່ຽວໃຫ້ຄົບທຸກຢ່າງຫັ້ນນະ ເພາະສະນັ້ນເຂົ້າມາໃນພັດສະໂກລາວເຮົານີ້ ມີທັງງານ ມີທັງເງິນ ແລະທີ່ແນ່ໆ ໝ່ອງບໍ່ເຄີຍໄປກໍໄດ້ໄປ ຢ່າງລ່າສຸດຫວຽດນາມແມ່ນບໍ່ຄັບ? ເພິ່ນກໍໄດ້ໄປແລ້ວຫັ້ນນະ ຄືວ່າໄດ້ໄປແລ້ວ ຍັງໝ່ອງໃດອີກທີ່ບໍ່ທັນໄດ້ໄປ ຂໍໃຫ້ແຄ່ວ່າຕັ້ງໃຈກັບສິ່ງທີ່ວ່າບໍລິສັດມີສະໂລແກນໃຫ້ ຫຼືວ່າມີນະໂຍບາຍໃຫ້ເນາະ ບໍລິສັດເຮົາເວົ້າຈິງທຳຈິງ ແລະຜູ້ໃດເຮັດໄດ້ເອົາລາງວັນຕົວນັ້ນໄປ ແລະກໍໄດ້ມາຫຼາຍທ່ານແລ້ວເນາະ ທີ່ເຫັນລ່າສຸດນີ້ກໍ ທ່ຽວຫວຽດນາມ ໄດ້ໄປຫວຽດນາມກັນແລ້ວ ໄປຟຣີເນາະອາຈານນະ ໄປຟຣີ ກິນຟຣີ ບາງຄົນກໍຍ່າງຟຣີ ເອີ້ນວ່າຫຍັງ ກິນຫຼູຢູ່ສະບາຍເນາະ ແມ່ນ ເພາະວ່າກິນຫຼູ ບໍ່ເຄີຍໄປກໍໄດ້ໄປເນາະ ຂີ່ຊິງຊ້າ ຂີ່ຫຍັງເນາະ ຊິງຊ້າສະຫວັນ ຫ້ວຍ ມັນຂຶ້ນເທິງອາກາດພຸ້ນຕິ ຂີ່ລົດຂີ່ເລນບໍ່ ແມ່ນ ໂອ້ ຫຼາຍຢ່າງ ຄືເພິ່ນໄດ້ໄປມາແລ້ວເນາະ ແຕ່ວ່າທ່ານໃດທີ່ຍັງບໍ່ທັນໄດ້ໄປ ກໍໃຫ້ເຊື່ອໝັ້ນໃນແກນນຳ ຫຼືວ່າທາງປະທານເຮົາໄດ້ເລີຍ ເພາະວ່າເວົ້າແລ້ວທຳ ທຳແລ້ວທຳຕໍ່ໄປ ທຳຈິງວ່າ ແມ່ນ ທຳຈິງ ໃຫ້ຄຳໝັ້ນສັນຍາກັບທຸກໆທ່ານທີ່ຈະກ້າວເຂົ້າມາໃນພັດສະໂກລາວເຮົານີ້ເນາະ ວ່າທຸກຢ່າງທີ່ເພິ່ນໄດ້ເກີ່ນໄວ້ ແຕ່ຖ້າທຸກທ່ານທຳໄດ້ ເອົາລາງວັນຕົວນັ້ນໄປເລີຍ ເປັນລາງວັນ ເອີ້ນວ່າລາງວັນຊີວິດວ່າແຫຼະ ແມ່ນ ລາງວັນຊີວິດ ເກີດຊາດດຽວ ແມ່ນ ຫຼາຍຄົນອາດຈະບໍ່ໄດ້ຍ່າງຂ້າມຊາຍແດນໃດຊາຍແດນໜຶ່ງ ແຕ່ວ່າເຮົາ ບໍ່ຈັກ ບາງທ່ານນີ້ທີ່ຜູ້ຂ້າລົງໄປນະ ໃນແຕ່ລະບ້ານໃກ້ໆ ກໍຍັງບໍ່ຮູ້ຈັກນະ ແຕ່ອັນນີ້ຄືມານີ້ແລ້ວ ເມືອງໄທ ບາງທ່ານວ່າເຄີຍໄດ້ຍິນແຕ່ຊື່ ແຕ່ຕອນນີ້ໄດ້ໄປແລ້ວ ລ່າສຸດກໍໄປມາແລ້ວແມ່ນບໍ່? ແລະກໍມີໂປຣແກຣມອອກມາອີກ ເຮົາຊິກ້າວຕໍ່ໄປອີກ ແລະກໍທຸກທ່ານຈົ່ງຕັ້ງໃຈທຳໃນສະໂລແກນທີ່ເພິ່ນວາງໄວ້ ພວກເຮົາໄດ້ໄປຈິງ ໃຫ້ໝັ້ນໃຈໃນ ສະແດງວ່າຕົວນັ້ນເປັນແຮງຈູງໃຈທີ່ໃຫ້ທາງອາຈານໄດ້ມາຮຽນ ແລ້ວກໍໄດ້ຜ່ານຈົນຈາກຂາຍຫ້າສອບ 10 ສອບ ມາກາຍເປັນ 15 ແລ້ວກໍເປັນ 30 ຕັນຢູ່ເນາະ ຕອນນີ້ຄືວ່າການຂາຍນີ້ ມັນແບບວ່າ ຂ້າພະເຈົ້າບໍ່ຕ້ອງໄປຂາຍຫຼອກ ມັນຂາຍໂຕມັນເອງ ເພາະຂອງດີແລ້ວ ເພາະວ່າບໍ່ມີໃຜບໍ່ຢາກໃຊ້ຂອງດີແມ່ນບໍ່? ຂອງມັນດີແລ້ວ ມັນໄປເອງມັນ ແຕ່ຂ້າພະເຈົ້າມີແຕ່ວ່າຕຽມຕົວວ່າ ທ່ຽວໝ່ອງໃດ ກິນໝ່ອງໃດ ຄືຕອນນີ້ ຊັດເຈນແລ້ວເນາະອາຈານເນາະ ຊັດເຈນແລ້ວ ເພາະວ່າຈະເປັນສິງກະໂປບໍ່ ໜ້າຈະໄວໆນີ້ແຫຼະ ຕຽມເປົ້າໄວ້ເນາະ ຕຽມເປົ້າໄວ້ແລ້ວ ໂອ້ຍ ມ່ວນຄັກວັນນີ້ ມ່ວນຄັກ ອັນນີ້ທາງອາຈານເພິ່ນເນາະ ກະເອີ້ນວ່າແຮງບັນດານໃຈ ຫຼືວ່າຈຸດຂະນວນໃນການເຮັດທຸລະກິດຝ່າຍນີ້ເນາະ ບັດນີ້ທາງອາຈານແກ້ວໃຈເນາະ ໂຕໃດທີ່ເຮັດເປັນແຮງບັນດານໃຈໃຫ້ແກ່ອາຈານມາຢູ່ຈຸດນີ້ເນາະ ແລ້ວກະຈາກຄົນ ເອົາງ່າຍ ບໍ່ເຄີຍຂາຍປຸ໋ຍເນາະ ແມ່ນ ແຕ່ວ່າເປັນຫຍັງມາຈັ່ງໄປເຫັນປຸ໋ຍຈັ່ງຊີ້ນະ ຈັ່ງແຮງບັນດານໃຈຈາກ ການຂາຍສອບໜຶ່ງມາເປັນ 10 ຈາກ 10 ມາເປັນ 1 ຕັນ ຫຼືຈາກ 1 ຕັນມາເປັນ 15 ຕັນ ຄືປັດຈຸບັນນີ້ ໂຕໃດ ຫຼືວ່າມັນມາຮຽນນີ້ບໍ່ ຫຼືຈັ່ງໃດທີ່ເປັນແຮງບັນດານໃຈຂອງອາຈານນະ? ເຖິງທຳອິດເນາະ ຂ້າພະເຈົ້າກະໄດ້ຮູ້ຈັກກັບພັດສະໂກລາວໃໝ່ໆນີ້ນະ ຫວ່າງວັນທີ 1 ເດືອນທີ 1 ປີ 2025 ນີ້ນະ ມາໃໝ່ໆ ໃໝ່ນີ້ຫວາ? ໃໝ່ນີ້ແຫຼະ. ອັນນີ້ກຳລັງເທົ່າໃດຫວາ? ເດືອນ 6 ເນາະ ເດືອນ 6 ວັນທີ ເດືອນ 6 ກະເອົາລະສະເລ່ຍວ່າ 6 ເດືອນຊະ ເອົາລະ ແມ່ນ ຂ້າພະເຈົ້າກໍໄດ້ມາຮຽນສຶກສາໃນລະບົບຂອງບໍລິສັດເນາະ. ທຳອິດເພິ່ນກໍພາຮຽນ ແລ້ວກໍພາທຳ ພາລົງພື້ນທີ່ເນາະ. ທັງໆທີ່ຈິງຂ້າພະເຈົ້າເອງກະຄົນຂີ້ອາຍ ຄົນບໍ່ມັກເວົ້ານະ. ຂະໜາດວ່າເພິ່ນພາຮຽນຈັບໄມຈັບຫຍັງ ຍັງສັ່ນຢູ່ເດ້ ຍັງສັ່ນຢູ່ເດ້. ແຕ່ວ່າດຽວນີ້ບໍ່ຢາກສັ່ນແຫຼະ ດຽວນີ້ ເລີ່ມລຶ້ງ ແລ້ວ ເລີ່ມລຶ້ງ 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 ລົງພື້ນທີ່ເອງກະເລີ່ມລຶ້ງ ເລີ່ມຊັດເຈນຂຶ້ນ ຊັດເຈນຂຶ້ນຫັ້ນນະ. ບັດນີ້ເພິ່ນກະສອນລົງພື້ນທີ່ ກໍສອນໄປທ່ຽວໄປຫຍັງຫັ້ນນະ ເຮົາກໍໄດ້ໄປທ່ຽວຈິງຫັ້ນນະ. ກໍຄືເປົ້າໝາຍມັນເປັນແບບໄປຕາມນັ້ນເນາະ. ຕອນນີ້ກໍວ່າຊິລົງ ຊິພາທີມງານນີ້ໄປທ່ຽວໄທອີກເນາະ ພັດທະຍານີ້ກໍປະມານ 10 ທ່ານເນາະ. 10 ທ່ານເນາະ. 10 ທ່ານຊ່ວງນີ້. ໂອ້ ເປົ້າໝາຍມີເນາະ 10 ທ່ານ. ແມ່ນ ມີແລ້ວ ມີແລ້ວ ມີແລ້ວເນາະ ມີແລ້ວເດ້. ແຕ່ວ່າຄ່າວໆ 10 ທ່ານ ເດືອນນີ້ກໍຍັງໄດ້ເບິດຕິ 10 ທ່ານນີ້ເນາະ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວເນາະ ໄດ້ແລ້ວ 10 ທ່ານ. ເອົາແລ້ວບັດນີ້ ເພາະວ່າເຮົາ ບ່ອນໃດເຮົາບໍ່ເຄີຍໄປເນາະ ບໍລິສັດເພິ່ນຊິພາໄປເນາະ. ແມ່ນ ເມືອງໃຫຍ່ເມືອງນ້ອຍ ໄປເບິ່ງ ເປັນເບິ່ງລີງເບິ່ງຫຍັງ ແລ້ວກໍທ່ຽວຊາຟາຣີເວີນເນາະ ຕື່ນເຕັ້ນດີ ພາຄອບຄົວໄປນຳ ພາລູກທີມໄປນຳ. ເຮົາບໍ່ເຄີຍເຫັນເນາະ. ແມ່ນ ເຮົາຢູ່ໃນປ່າໃນດົງເນາະ ໃນສວນກາເຟເນາະ ເຂົ້າໃນເມືອງແລ້ວກໍຕື່ນເຕັ້ນເນາະ ຈັ່ງຊີ້ເນາະ. ສະແດງໄປຮອບມື້ກີ້ນີ້ໄປຄອບຄົວ. ແມ່ນ ພາຄອບຄົວໄປນຳ ພາທີມໄປນຳນີ້ນະ. ໃຫ້ເຂົາເຫັນເນາະ ໃຫ້ເຫັນບັນຍາກາດ. ແມ່ນ ໃຫ້ເຂົາເຫັນ ເຂົາເຫັນມາແລ້ວ ເຮົາກໍໂພສໃນໂຊຊຽວ ກໍພີ່ນ້ອງເຮົາຢາກມາຊື້ຊ່ອຍ ຫຼືວ່າຊື້ປຸ໋ຍ ແລ້ວກໍບັດນີ້ເຮົາເຮັດສວນຢູ່ແລ້ວເນາະ ເຮົາກໍເຮັດສວນເປັນຫຼັກ ໃຫ້ເຂົາເຫັນ ໃຫ້ເຂົາເບິ່ງເວລາເຂົາໄປນະ. ແຕ່ກ່ອນມັນເປັນໃບກຸດໆງໍໆນະ ບັດນີ້ເຮົາໃສ່ປຸ໋ຍເກົ້າເຊັດນາໂນ ທັງສີດທັງປຸ໋ຍເມັດເນາະ ເຮົາລົງຕົວຈິງ ເຂົາໄປຫາກິນຫາຢາກ ຫຼືວ່າໄປເກັບກາເຟຊ່ອຍ ໄປເສຍຫຍ້າຊ່ອຍນະ ໄປທາງນັ້ນນະ. ໂອ້ ຄັກເຂົາວ່າເນາະ. ແລ້ວກໍເລີຍຈອງໄປຈັ່ງຊັ້ນເດ້ ຜູ້ໜຶ່ງກໍ 10 ຕັນ 5 ຕັນ 6 ຕັນ 2 ຕັນ ຊີ້ນະ. ໂອ້ ລວມກັນໄປບັດນີ້ເນາະ. ບັດນີ້ແມ່ນຄັນຖ້າວ່າຂ້ອຍຊື້ 3 ຕັນ ໄດ້ໄປທ່ຽວນຳບໍ່? ໄດ້ ເຂົາວ່ານະ. ເປັນໄດ ກໍເລີຍໄດ້ເປັນຍອດເປັນນີ້ນະ. ໂອ້ ສະແດງວ່ານີ້ຈຸດນີ້ເນາະ ທີ່ວ່າເຮັດໃຫ້ທາງອາຈານເນາະ ມີຄວາມຄິດຢາກຕໍ່ດ້ານທຸລະກິດໂຕນີ້ເຂົ້າມາຕໍ່ເນາະ. ແມ່ນ. ໂອ້ ບັດນີ້ເຮົາກໍ ເວລາເຮົາໃສ່ປຸ໋ຍ ເຮົາກໍລົງຄລິບລົງຫຍັງໃຫ້ເຂົາເບິ່ງຫັ້ນນະ ແບບວ່າ ເອົາ ສວນເຈົ້າ ເຈົ້າໄປຂາຍປຸ໋ຍນີ້ ຢາກເບິ່ງສວນເຈົ້ານະ. ຫຼັງຈາກຫັ້ນກໍລົງພື້ນທີ່ ແລ້ວກໍແລ່ນມາຖ່າຍເດ້ ຢາກໃຫ້ເຂົາເຫັນສວນເຮົາເອງຫັ້ນນະ. ຢ້ານວ່າເຮົາ ເຂົາວ່າແມ່ນອີ່ຫຼີ ງາມອີ່ຫຼີຫັ້ນນະ. ຄັບ ເຈົ້າກໍລົງຄລິບໄປ ເຮັດຄລິບເຮັດຫຍັງໃນ ລົງກຸ່ມລົງຫຍັງຫັ້ນນະ ກຸ່ມປາກຊ່ອງ ກຸ່ມຫຍັງບໍ່ ເຂົາກໍ ດຽວນີ້ກໍຂະໜາດຕື່ນແຕ່ເຊົ້າມາ ບໍ່ທັນຕື່ນ ມີບໍ່ປຸ໋ຍຈັ່ງຊັ້ນນະ. ໂອ້ ຕ່າງເກົ່າເນາະ. ແມ່ນ ຕ່າງເກົ່າ ນັ່ງຢູ່ຊື່ໆກໍວ່າຈອງແດ່ ສົ່ງແດ່ ເພິ່ນຈົນວ່າຕະລັດຕະລັດເນາະ. ໂທລະສັບນີ້ມັນບໍ່ທັນລຸກແຕ່ນອນ ແມ່ນ ທັນລຸກມາແຕ່ນອນເລີຍ ຈອງແດ່. ສະແດງວ່າທຸລະກິດຂອງຢູ່ພາສໂກນີ້ແມ່ນອິດສະຫຼະຄັກເນາະ. ແມ່ນ ເພິ່ນກໍສອນທັງຂາຍອອນລາຍຈັ່ງຊີ້ນະ ແບບວ່າຮຽນ ເອົາງ່າຍຄືອາຈານໜ້າຈະແມ່ນຕື່ນມາ ລາງເທື່ອກໍຕີກາເຟມີໂທມາແລ້ວເນາະ. ແມ່ນ ເສຍຫຍ້າຊື້ກໍມາເນາະ. ແມ່ນ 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 ກຳລັງສີດປຸ໋ຍຄັກໆ ໃນການ ຍັງມີບໍ່ປຸ໋ຍສົ່ງໃຫ້ແດ່ຫັ້ນນະ ເຂົາວ່ານະ. ບັດແຕ່ກ່ອນນີ້ອາຈານນີ້ຕ້ອງໄດ້ໄປເລາະກ່ອນບໍ່? ແມ່ນ ໄປເລາະກ່ອນ ຈະໄດ້ຂາຍສອບສອງສອບບໍ່? ແມ່ນ. ທຳອິດເຂົາບໍ່ເຊື່ອແລ້ວ ທຳອິດນະ. ບັດນີ້ເຮົາ ທຳອິດກໍເລາະກ່ອນເນາະ ບັດນີ້ກໍເລາະໄປເລາະມາກໍມາເບິ່ງສວນເອງ ແລ້ວກໍຣີວິວ ແບບວ່າເຂົາເຫັນ ແບບວ່າຄົນບ້ານເລົ່າຫຍ້າ ເຂົາເຫັນສວນ ສວນຂ້າງໆມັນຕ່າງ ແບບເບິ່ງສວນເຮົາຕົວຈິງມັນກໍຕ່າງຫັ້ນນະ. ກໍເລີຍ ໂອ້ ຢາກໄດ້ນຳຊີ້ນະ. ແຕ່ເກົ່າເຂົາກໍໃສ່ປຸ໋ຍເຄມີ ບັດນີ້ສວນຂ້ອຍກໍໃສ່ປຸ໋ຍເກົ້າກະເສດນາໂນ ທັງປຸ໋ຍເມັດ ແລະ ປຸ໋ຍນ້ຳຈັ່ງຊີ້ນະ. ຖືວ່າມາເຫັນແລ້ວຄວາມແຕກຕ່າງເນາະ. ແມ່ນ ຄວາມແຕກຕ່າງ. ກໍເລີຍນັ່ງຢູ່ຊື່ໆ ເຂົາໄປເບິ່ງສວນ ຄັນບໍ່ເຊື່ອກໍໄປເບິ່ງສວນຂ້າພະເຈົ້ານະ ເຂົາວ່າ. ເຂົາກໍເບິ່ງຕົວຈິງ ບັດນີ້ຈາກໜຶ່ງ ຈາກສອງເປັນສາມເນາະ ຈາກສາມເປັນສີ່ເປັນຫ້າ ເຂົາເລົ່າສູ່ກັນຟັງຫັ້ນນະ. ເພື່ອນບ້ານປ້າບ້ານຈັ່ງຊີ້ນະ. ສະແດງວ່າຄືອາຈານນີ້ແມ່ນເຫັນທຸລະກິດໂຕນີ້ ກໍຄືຄວາມໝາຍວ່າ ໜຶ່ງ ມັນຕອບໂຈດເນາະ. ແມ່ນ. ສອງມາແບບຄວາມສົນໃຈຂອງກຸ່ມ ອາດຈະເປັນຜູ້ບໍລິໂພກບໍ່ ຫຼືວ່າກຸ່ມຂອງນັກທຸລະກິດ ຫຼືວ່າກຸ່ມຜູ້ປະກອບການມາເຮັດ. ແມ່ນ. ແບບຄວາມເປັນໄປໄດ້ເນາະ. ແມ່ນ. ຕອນນີ້ນັກທຸລະກິດທາງອື່ນກໍເລີ່ມຕິດຕາມເລີຍ. ເລີ່ມເຂົ້າມາເນາະ ເລີ່ມສົນໃຈ ທາງອັດຕະປືກໍມີກັນ ໝູ່ຄູ່ຂ້ອຍນະ ເລີ່ມຢາກມາຮຽນສຶກສາຫັ້ນນະ. ແນ່ ເຫັນບໍ່? ເຮົາກໍອະທິບາຍວ່າແຜນການຕະຫຼາດແບບໃດແບບໃດ ເຮົາກໍບອກລະອຽດເນາະ. ຄຸນປະໂຫຍດຂອງປຸ໋ຍ ເຮົາກໍບອກເພິ່ນລະອຽດ. ໂອ້ຍ ເພິ່ນວ່າສົນໃຈທາງອັດຕະປື ເລີ່ມຊິຕີຕະຫຼາດທາງອັດຕະປືເລີຍນີ້. ມາ ຖືວ່າມາຖືກທາງເນາະ. ແມ່ນ. ໂອ້ ອັດຕະປືກໍ ເສດຖະກິດບໍ່ທຳມະດາເດ້. ແມ່ນ ພວກອ້ອຍບໍ່ ພວກຫຍັງ ໂອ້ ຫຼາຍເດ້ທາງນັ້ນກໍດີ. ແມ່ນ ແລ້ວກໍພວກໝາກໄມ້ຕ່າງໆກໍມີຫຼາຍຢູ່. ແມ່ນ ກົກກ້ວຍ ກົກຫຍັງນະ ເຂົ້າມາປີນີ້ແຫຼະ. ທາງນັ້ນມັນຫຼາຍ ໃສ່ຫຼາຍ. ໂອເຄເນາະ ຄືວ່າອາຈານເພິ່ນກະໄດ້ເອີ້ນວ່າຈຸດຂະນວນເພິ່ນເນາະ ຈຸດຂະນວນນີ້ເອີ້ນວ່າສ້າງທຸລະກິດ ກໍເປັນຈຸດທີ່ວ່າຄວາມແຕກຕ່າງຂອງຕົວປຸ໋ຍ ແລ້ວກັບການເອີ້ນວ່າຄວາມຕ້ອງການຂອງກຸ່ມບໍລິໂພກທີ່ມາເຫັນຕົວຈິງ ແມ່ນ ຄວາມແຕກຕ່າງເນາະ. ເຫັນຈິງເລີຍ. ໂອ້ ສຸດຍອດເນາະ. ອັນນີ້ທາງອາຈານບົງປະເສີດເພິ່ນເນາະ ໂດຍ ໂຕຫຍັງເອີ້ນວ່າຈຸດຂະນວນເນາະ ທີ່ເຮັດໃຫ້ອາຈານມີຄວາມຄິດຢາກເຮັດທຸລະກິດກັບພາສໂກນີ້ເປັນແນວໃດ? ຫຼືວ່າເປັນຍ້ອນປຸ໋ຍບໍ່ ຫຼືວ່າເປັນຍ້ອນລະບົບໂຮງຮຽນຂອງທາງປະທານເພິ່ນຂອງພາສໂກ ຫຼືວ່າເປັນຍ້ອນອີ່ສັງເນາະ? ມາຊີ້ແຈງໃຫ້ທາງທີມງານ. ກ່ອນອື່ນກໍຊິໄດ້ມານັ່ງໃນຈຸດນີ້ເນາະ ເພາະວ່າຂ້າພະເຈົ້າໄດ້ມາສຶກສາເອົາຄວາມຮູ້ກ່ອນ ຫຼັງຈາກໄດ້ຄວາມຮູ້ແລ້ວລົງປະຕິບັດຢູ່ໃນພື້ນທີ່. ຫຼັງຈາກນັ້ນຂ້າພະເຈົ້າເອງກໍໄດ້ໃຊ້ສວນຂ້າພະເຈົ້າເອງກັບສວນຜູ້ອື່ນ ຄວາມແຕກຕ່າງ ເວລາເຂົາເຈົ້າໃຊ້ປຸ໋ຍເຄມີກັບເຮົາໃຊ້ປຸ໋ຍເກົ້າກະເສດນາໂນ ຄວາມແຕກຕ່າງກັນຈັກໂຕໃດເທົ່າອາຈານ? ເພາະວ່າເຮົາສັງເກດເບິ່ງ ກາເຟເຮົາປູກປີໜຶ່ງແຕກງ່າສາມສີ່ງ່າ ກາເຟເຂົາເຈົ້າຍັງບໍ່ທັນແຕກກໍມີ ຄວາມແຕກຕ່າງ. ອີກຢ່າງໜຶ່ງ ກົກຂອງເຂົາເຫຼືອງ ຂອງເຮົານີ້ຂຽວ ຈັ່ງຊັ້ນ. ອັນນັ້ນກໍຈຸດເດັ່ນຂອງປຸ໋ຍເກົ້າກະເສດນາໂນເນາະ. ຫຼັງຈາກແນວນັ້ນແລ້ວ ເຮົາສາມາດລົງກະຈາຍເຜີຍແຜ່ແຕ່ລະບ່ອນ. ກ່ອນອື່ນເຮົາຕ້ອງໄປຫາອັນນັ້ນ ສະມາຊິກ ຫຼືວ່າຫາຄົນຮູ້ຈັກເຮົາກ່ອນ ຄົນຂ້າງໃກ້ຄຽງ. ເຮົາຕ້ອງໄປຫາເຂົາເຈົ້າກ່ອນ ແລະ ບອກວິທີການນຳໃຊ້ຕ່າງໆ ຄວາມແຕກຕ່າງມັນເປັນຈັ່ງໃດລະຫວ່າງປຸ໋ຍອື່ນນະອາຈານ. ແລະ ຫຼັງຈາກນັ້ນຈຶ່ງເກີດມີຍອດຈອງປຸ໋ຍເນາະ ຈົນຮອດປັດຈຸບັນ. ບາງຄັ້ງກໍເຂົາມາຖາມຮອດເຮືອນ ຄືມື້ວານມື້ຊືນກໍສະມາຊິກຫັ້ນ ຫຼືວ່າລູກຄ້າແຕ່ລະບ້ານຫັ້ນ ຂີ່ລົດຮອດໃດມາຖາມເອົາ ປຸ໋ຍຍັງບໍ່ ວ່າຊັ້ນ. ເພາະວ່າສ່ວນນີ້ປຸ໋ຍຢູ່ເຮືອນເຮົາກໍບໍ່ເຫຼືອພໍສອບຫັ້ນນະ. ມີແຕ່ວ່າຖ້າວ່າກ່ອນທິດໜ້ານີ້ຄືຊິໄດ້ປຸ໋ຍ. ໂອ້ ກ້ຽງແທ້ເລີຍເນາະ. ແມ່ນ. ບໍ່ເຫຼືອພໍສອບ. ເອົາມາງວດກ່ອນຫົກໂຕນ ຫົກໂຕນກໍສົ່ງເຂົາເຈົ້າ. ແຕ່ກ່ອນນີ້ກອງໄວ້ເພື່ອລໍຂາຍເນາະ. ໂດຍ. ດຽວນີ້ຖືກຂາຍກ່ອນ ແມ່ນ ຈັ່ງເອົາປຸ໋ຍເຂົ້າມາເນາະ. ແມ່ນ ເພາະວ່າລູກຄ້າມາຈີ່ ມາຈີ່ຮອດເຮືອນກໍວ່າ ຄວາມແຕກຕ່າງ. ເພາະວ່າບາງຄົນເຂົາກໍອ່ານປ້າຍເດ້ ມີປ້າຍ ເພາະວ່າມີປ້າຍໂຄສະນາຢູ່ໜ້າຮ້ານຫັ້ນນະ ເຂົາກໍອ່ານເບິ່ງຢູ່ຫັ້ນ. ເພາະວ່າ ບັດນີ້ອາຈານ ອັນລະຫວ່າງຕົວສິນຄ້າ ເອົາ ໂອເຄແລ້ວເນາະ ສິນຄ້າກັບການນຳໃຊ້ຖືກຕອບໂຈດແລ້ວ ເອົາງ່າຍຊະເນາະ. ໂດຍ. ບັດນີ້ກັບລະບົບໂຮງຮຽນເນາະ ລະບົບໂຮງຮຽນຄືຕົວສອນທຸລະກິດຕ່າງໆນີ້ ທີ່ວ່າອາຈານນຳທີມມາຕອນນີ້ເນາະ. ໂດຍ. ຂ້າພະເຈົ້າເຫັນວ່ານຳທີມມາວ່າຈັກທ່ານບໍ່ 10 ປາຍທ່ານບໍ່ ທີ່ວ່າມານີ້ ແມ່ນຕົວໃດທີ່ວ່າອາຈານວ່າຄັກ ມັກລະຫວ່າງສອງຢ່າງ ລະຫວ່າງຕົວສິນຄ້າຕອບໂຈດແລ້ວກັບຕົວໂຄງສ້າງຂອງບໍລິສັດເນາະ ກັບລະບົບຮຽນນີ້ ຕອນມາຮຽນປັດຈຸບັນນີ້? ສຳລັບໂຄງສ້າງຂອງບໍລິສັດນີ້ຖືວ່າ 100 ຫຼັງຈາກ 100 ກໍຊັ້ນແລ້ວ ເຮົາຈຶ່ງ 100 100 ໃນຫຼາຍຮ້ອຍ 100 ຫຼາຍຮ້ອຍເດ້. ສອນແບບ ສອນຮູບແບບການອັນນັ້ນ ວາງແຜນນະໂຍບາຍຂອງບໍລິສັດຫັ້ນນະ. ເພາະວ່າມີງານ ມີເງິນ ມີທ່ຽວ ມີມ່ວນ ມີລາງວັນພິເສດ ຄົບຈົບໃນລະບົບດຽວ. ຕອນນີ້ຫັ້ນຄືໃນຊຸມນີ້ເນາະ. ແມ່ນ. ມີງານ ມີຫຍັງອີກ? ມີງານ ມີເງິນ. ມີງານ ມີເງິນ. ແມ່ນ. ມີຫຍັງອີກ? ມີມ່ວນ ມີທ່ຽວ. ມີມ່ວນ ມີທ່ຽວ. ໂດຍ. ມີລາງວັນພິເສດ. ອາຈານໄດ້ຄົບບໍ່ຫຼືວ່າອາຈານ? ອັນທີ່ວ່ານັ້ນຄົບບໍ່ຫຼືວ່າ? ແມ່ນ. ເພາະວ່າເງິນກໍໄດ້ເນາະ. ແມ່ນ. ງານກໍມີ. ໂດຍ. ທ່ຽວກໍໄດ້ທ່ຽວເນາະ. ໂດຍ. ມ່ວນກໍມ່ວນຢູ່ບໍ່? ແມ່ນ. ຖືວ່າຄົບເລີຍນີ້. ບັດນີ້ຕໍ່ໄປຊິໃຫ້ທີມງານເປັນຄືອາຈານບໍ່? ແມ່ນ. ສະເພາະເພິ່ນເອົາມາ 10 ປາຍທ່ານບໍ່ຕອນນີ້? ແມ່ນ. 10 ປາຍທ່ານເນາະ. ຊັ້ນວ່າລະບົບເພິ່ນຄັກບໍ່? ຄັກ ສຸດຍອດ. ແຕ່ກີ້ຫັ້ນມັນບໍ່ມີຕົວນີ້ ແມ້ກະທັ່ງສິນຄ້າ ເອົາງ່າຍ ສິນຄ້າຊິດີໃສ່ກະຢ່າແມ່ນບໍ່ອາຈານເນາະ? ແມ່ນ. ຄືອາຈານເນາະກໍເຄີຍເຮັດຫຼາຍໆ ຫຼາຍບໍລິສັດວ່າຊະເນາະ. ແມ່ນ. ທີ່ຂ້າພະເຈົ້າຟັງຂໍ້ມູນນຳເພິ່ນມາກ່ອນເນາະ ເຮັດຫຼາຍໆບໍລິສັດ ສິນຄ້າດີຂະໜາດໃດ ເຂົາກໍດີຄືກັນ. ແມ່ນ. ແຕ່ວ່າມັນກໍດີໃນສິ່ງທີ່ເຂົາໃຊ້ໄປແລ້ວໄປ ແຕ່ວ່າການກະຈາຍ ການວາງແຜນ ການ ຕົວສິນຄ້າຕ່າງໆມີແລ້ວ ເຮັດຈັ່ງໃດມັນອອກຖືກລະບາຍໄປ ມັນອາດຈະບໍ່ມີ. ແມ່ນ. ຊັ້ນເພິ່ນໄດ້ມາເຫັນໂຕໂຄງສ້າງໂຕນີ້ ຂາຍປັດຈຸບັນນີ້ຂາຍງ່າຍບໍ່ອາຈານ? ງ່າຍ ງ່າຍສຸດຍອດ. ງ່າຍສຸດເນາະ. ແມ່ນ. ສິນຄ້າ ບໍ່ຈຳເປັນຕ້ອງໄປເລາະຄືແຕ່ກ່ອນ ກະເທີນເກັບເງິນກ່ອນມີເຄື່ອງເນາະ. ໂດຍ. ຄວາມແຕກຕ່າງ ເອີ້ນວ່າມັດຈຳເນາະ. ແມ່ນ. ມັດຈຳ ມັດຈຳ ຕະຫຼອດເລີຍເນາະ. ໂອ້ ຈົນໃສ່ສາມຄຳວ່າມັດຈຳໄປກ່ອນເນາະ. ແມ່ນ. ສະແດງວ່າຂອງເຂົາດີຈິງໆເນາະ. ໂດຍ. ຂອງເຂົາດີຈິງໆເນາະ. ນີ້ຄືເນາະ ເອີ້ນວ່າລະບົບໂຄງສ້າງໂຮງຮຽນເນາະ ກັບຕົວສິນຄ້າ ມັນກໍຄຽງຄູ່ກັນຢູ່ທີ່ຈິງເນາະ. ຕ່າງແຕ່ວ່າຄັນມີລະບົບທີ່ຊັດເຈນ ມັນກໍເຮັດໃຫ້ການຂັບເຄື່ອນໃນການກະຈາຍຫັ້ນ ມັນຊິຊັດເຈນກວ່າກັນເນາະ. ແມ່ນ. ການຊັດເຈນກວ່າກັນ. ທາງອາຈານບຸນມີ ແກ້ວສະຫວ່າງເຮົາເນາະ ດຽວເພິ່ນເຫັນລະຫວ່າງລະບົບໂຮງຮຽນກັບຕົວສິນຄ້າເນາະ. ເອົາໂຮງຮຽນ ຕົວສິນຄ້າມັນດີແຫຼະ ເອົາງ່າຍໆ ມັນດີແຫຼະ ທີ່ວ່າໃຜກໍໃຊ້. ເບື້ອງຕົ້ນຊິເຂົ້າມາທຳອິດນີ້ເນາະ ກໍເບື້ອງຕົ້ນຊິເຂົ້າມາທຳອິດກໍ ເວົ້າເລື່ອງປຸຍ ມີອາຈານແຕ່ນັ້ນແຫຼະ ເພິ່ນຊວນ ເພິ່ນວ່າ ໄປບໍ່ ໄປເຮັດປຸຍຂາຍດີໄດ໋ ຂອງອາຈານຕົງນີ້ ດີ ປຸຍເພິ່ນ ຕອບໂຈດດີ ເພິ່ນວ່າ. ໂອ້ຍ ໄປບໍ່ວ່າ ເມື່ອຍ ເຈົ້າຂອງກໍເລີຍວ່າ ບໍ່ຢາກໄປນະອາຈານ ຢ້ານບໍ່ໄດ້ ໄດ້ ໄດ້ ເຂົາຂາຍປຸຍໄດ້ແທ້ໄດ້ວ່າ. ກໍເລີຍເຂົ້າມາສຶກສາເບິ່ງໃນວັນທີ 25 2024 ນີ້ ມາເຫັນລະບົບໂຮງຮຽນເພິ່ນຕິ ມາເຫັນລະບົບໂຮງຮຽນເພິ່ນບາດນີ້ ກໍເລີຍວ່າມາຮຽນນຳເພິ່ນ. ເບື້ອງຕົ້ນເພິ່ນໃຫ້ຈັບໄມ້ບ່າຍໄມ້ກໍບໍ່ຫັນບ່າຍ ສັ່ນເລີຍບໍ່? ສັ່ນ ສັ່ນໃສ່ຄືສັ່ນຢາກ ແຕ່ຊື່ເຈົ້າຂອງກໍຍັງຊິເວົ້າບໍ່ເປັນລະ ປ່ຽນບໍ່? ເອີ ຟັງມາ ຟັງມາ ຟັງອາຈານທຸງໄຊເພິ່ນສອນມາ ສອນມາ ປ່ຽນຊື່ໃຫ້ກໍຍັງຖືກດີເດ້ເນາະ ກໍເລີຍວ່າ ໂອ້ ກໍບໍ່ໄດ້ຍາກເດ້ເນາະ. ລະບົບນີ້ບໍ່ໄດ້ຍາກເດ້ ອາຈານກໍພໍເຮັດຢູ່ດອກ ກໍເລີຍເວົ້າກັບອາຈານທານັນນະ ກໍພໍເຮັດໄດ້. ເອົາ ຕັດສິນໃຈຊິເຮັດແລ້ວວ່າຊັ້ນ ກໍເລີຍມາສັ່ງປຸຍບາດນີ້ ສັ່ງປຸຍເບື້ອງຕົ້ນ 2 ຕັນ. ສັ່ງເບື້ອງຕົ້ນໄດ໋ ສັ່ງກໍເອົາໄປແລ້ວ ໄປຮອດເມືອງວາປໍວາປີພຸ້ນ ເລາະແຖວນັ້ນເບິດ. ໂອ້ ບໍ່ຮອດທິດກັນນະເດ້ ບໍ່ ຊິສິ້ນເດືອນຈະໄດ້ທິດໜຶ່ງ ທິດໜຶ່ງເນາະ. ບັດນີ້ເຂົ້າມາອີກ ແລ່ນເຂົ້າມາອີກ ບັດນີ້ສັ່ງອີກ 4 ຕົ້ນ ຈັ່ງໄດ້ເອົາເມືອຂາຍເຊ ໂອ້ ສະແດງວ່າມາຮຽນ ຍິ່ງຮຽນເຂົ້າໄປຍິ່ງ ເອີ້ນວ່າຍິ່ງໝັ້ນໃຈຂຶ້ນເລື້ອຍ ເນາະ ໝັ້ນໃຈ. ບັດນີ້ໄດ້ເງິນກໍດີໃຈ ບໍ່ເມື່ອຍເດ້ບັດນີ້. ສະແດງວ່າເອີ້ນວ່າເລີ່ມເບົາ ເລີ່ມ ເອີ້ນວ່າແຂ້ວຄົມເນາະ ບໍ່ເມື່ອຍ ບັດນີ້ໄດ້ເງິນແລ້ວເດ້ ແຮງຢາກໄປອີກ ຊວນໄປບໍ່ມື້ນັ້ນ ໄປບ້ານນັ້ນບໍ່ ໄປບ້ານນີ້ບໍ່ ຊວນລາວ ບໍ່ ຢາກພັກຜ່ອນກ່ອນ ມື້ນີ້ເຈັບແອວ ລາວວ່າ. ໂອ້ຍ ໄປນະ ມື້ນີ້ເຂົາໂທໃຫ້ເອົາປຸຍໄປສົ່ງ ກໍເລີຍນັບແຕ່ມື້ນັ້ນມາ ກໍໄປຈົນຮອດປັດຈຸບັນນີ້ ກໍຖືວ່າປຸຍຂອງເຮົາດີທີ່ສຸດ. ສະແດງວ່າຈຸດຂະນວນໃນດ້ານທຸລະກິດແມ່ນລະບົບໂຮງຮຽນເນາະ ເນາະ ລະບົບໂຮງຮຽນ ລະບົບໂຮງຮຽນ ລະບົບເອີ້ນວ່າຄອດຕ່າງໆ ທີ່ທາງເພິ່ນຂຽນອອກມາ ແມ່ນຕົວເອີ້ນວ່າຕະຫຼາດໂດຍຕົງ ວ່າ ຕະຫຼາດໂດຍຕົງ ບໍ່ແມ່ນວ່າມາຂາຍຜູ້ດຽວແລ້ວກໍຈົບ ຂາຍຜູ້ດຽວບໍ່ທົນແບກຂາຍເນາະ. ຜູ້ລາງຄົນບໍ່ຈັກກໍວ່າ ໄປໂຮງຮຽນ ໄປສຶກສາເບິ່ງ ໂອ້ ບໍ່ຢາກໄປນະ ປະທານຮ້າຍຫຼາຍ ຮ້າຍ ເພິ່ນກໍຢາກໃຫ້ດີ. ອັນແມ່ກໍເລີຍວ່າ ເພິ່ນຢາກໃຫ້ເຮົາມີຄວາມຮູ້ໄດ໋ ບໍ່ແມ່ນເພິ່ນຮ້າຍ ບໍ່ແມ່ນເພິ່ນຮ້າຍ ຄຽດຮ້າຍຊັງ. ກໍເລີຍໄດ້ເວົ້າຈັ່ງຊີ້ກັບສະມາຊິກ ສະມາຊິກກໍເລີຍວ່າມາ ນີ້ຊິໄປເອົາສະມາຊິກມາແຕ່ດາກຈຶງອີກນີ້ຫ້າຄົນ. ໂອ້ ຫ້າຄົນ ຊິເອົາມາແຕ່ໃນບ້ານ. ສະແດງວ່າຕອນນັ້ນເທົ່າໃດ 40 ບໍ່? ແມ່ນ 40 ເອົາອີກຫ້າກໍ 45 ເອົາເພີ່ມໄປໄດ້ນີ້ ສະແດງວ່າເບິດ ໃນປີນີ້ວ່າຊິ ເປົ້າໝາຍເອົາຈັກຄົນ? ເອົາ ຜູ້ນຳຈະເອົາ ຊິເອົາຢູ່ດາກຈຶງນີ້ມາຫ້າຄົນກ່ອນມາຮຽນ. ເປົ້າໝາຍໃນປີນີ້ ເປົ້າໝາຍນີ້ ປີນີ້ ໂອ້ຍ ຊິເອົາມັນໄດ້ເປັນ 100 ພຸ້ນແຫຼະ. ເປັນ 100 ເນາະ ກໍຍັງມາອີກ 45 ເອົາ ຍັງ 55 ເນາະ. ຖືວ່າມີເປົ້າໝາຍຊັດເຈນເດ້ນີ້ ແຕ່ວ່າເພິ່ນກໍມີເປີດຄອດເລີຍເດ້ ເປີດຄອດແລ້ວກໍ ວັນຈັນນີ້ແຫຼະຊິໄປເອົາ ວັນຈັນຊິເລີ່ມໄປດາກຈຶງ. ຖືວ່າມີແຜນແລ້ວເນາະອາຈານ ເນາະ ມີແຜນແລ້ວ. ຈັ່ງໃດກໍໄປເອົາມາ ຊິເອົາແຕ່ໃນບ້ານນີ້ມາກ່ອນ. ນີ້ເຫັນບໍ່ ຖືວ່າເປັນ ເອີ້ນວ່າຈຸດຂະນວນເລື່ອງທຸລະກິດບໍ່ ເລີ່ມ ຄັນວ່າເຮົາບໍ່ຄິດ ບໍ່ລົງມືທຳ ເຮົາຈະບໍ່ຈັກຕົວແກ້ເນາະ. ສະນັ້ນເຮົາລົງມືທຳ ເຮົາຈະຈັກຕົວແກ້ວ່າໄປແລ້ວຖືກຈັ່ງໃດ ຜິດຈັ່ງໃດ ມັນຈັ່ງຊິຮູ້ຈັກ. ໃນບ້ານນີ້ກໍບໍ່ຈັກກັນຊ້ຳ ເຫັນໃນເຟສໃນລາຍ ໂທມາສົນໃຈເລື່ອງປຸຍເພຈອັນນີ້ ທັກມາວ່າຢູ່ໃສ ອັນຄົນຂາຍປຸຍບໍ່ ເພິ່ນວ່າ. ຖາມ ແມ່ນ ອັນ ຂ້ອຍຕ້ອງການປຸຍນະ ຢາກໄດ້ຈັກສີ່ຫ້າຕຸກ ເອົາມາສົ່ງບໍ່? ບໍ່ ບໍ່ມາສົ່ງ ມັນໄກຫຼາຍ ມັນບໍ່ຄຸ້ມຄ່າ ລົງມາເອົາເອງ. ເອົາເມືອສີ່ຕຸກ ບັດນີ້ກໍບອກກັນຕໍ່ ເຂົາກໍສົນໃຈວ່າ ຖ້າວ່າຢາກຮຽນ ມີລະບົບໂຮງຮຽນ ເພິ່ນໃຫ້ໄປຮຽນ ໄປສຶກສາຄວາມຮູ້ ໂອ້ຍ ສົນໃຈ ເຂົາວ່າ. ໂອ້ ນັ້ນສະແດງວ່າ ຊິໄປເອົາມາ ເພິ່ນຊິຂະຫຍາຍຕື່ມເດ້ ຂອງເຮົານີ້ ຮຽນຟຣີເນາະ. ເອີ ຮຽນຟຣີເນາະ. ໂອ້ ຮຽນ ແລ້ວກໍຖາມອີກວ່າ ຮຽນຟຣີບໍ່ ຫຼືຈ້າງ ເພິ່ນວ່າ. ຮຽນຟຣີ ບໍ່ໄດ້ຈ້າງ ມີແຕ່ສ່ວນເຂົ້າສ່ວນນ້ຳຫາກິນເອງ. ເອີ ຕາມປົກກະຕິແຫຼະ ຕອນນັ້ນເນາະ ບອກກັນລະອຽດແລ້ວ. ກິນຫຼາຍເອົາຫຼາຍ ຕາມປົກກະຕິຕອນນັ້ນເນາະ. ນີ້ຄື ໂອ້ຍ ດີໆ ເພິ່ນວ່າ ເອີ້ນວ່າຈຸດຂະນວນຂອງເພິ່ນເນາະ ວ່າການຊິເຮັດທຸລະກິດເນາະ ທີ່ເຄີຍເຮັດມາແລ້ວ ແຕ່ວ່າມາເຫັນໃນຈຸດທີ່ແຕກຕ່າງເນາະ. ລະບົບໂຄງສ້າງ ລະບົບໂຄງສ້າງຂອງບໍລິສັດ ຂອງພາສໂກລາວເນາະ ມັນກໍແຕກຕ່າງກັນໄປຫັ້ນແຫຼະ. ແຕ່ວ່າຕົວໃດດີ ຕົວໃດບໍ່ດີ ເຮົາກໍມາປະຍຸກໃສ່ມັນ. ຟັງແຕ່ວ່າເຈັບຄໍຈົນບໍ່ເຊົາ ຍ້ອນເວົ້າ ມ່ວນເລີຍເນາະ ມ່ວນຫຼາຍເນາະ. ເອີ ຄົນໂທມາວ່າລົມໂທລະສັບ. ເອີ ມັນໄດ້ຂາຍເລີຍເດີ ຂາຍໃນໂທລະສັບກໍຂາຍວ່າຊັ້ນເນາະ. ບັດທີນີ້ທາງອາຈານລຳໄພເນາະ ອາຈານລຳໄພເພິ່ນນີ້ກໍຄື ເພິ່ນກໍຕອນນີ້ກໍ 30 ຕັນເນາະ ທີ່ເພິ່ນໄດ້ມາ ເອີ້ນວ່າເອົາ 30 ຕັນໄປກະຈາຍເນາະ ຄືຕອນນີ້ເພິ່ນກໍປະມານ 2 ທິດບໍ່ ແຜນເພິ່ນກໍ 2 ທິດເຊັ່ນດຽວກັນເນາະ. ເຊິ່ງວ່າເພິ່ນໄດ້ກະຈາຍຈັ່ງໃດເນາະ ແລ້ວກະມີຄວາມເອີ້ນປະທັບໃຈຈັ່ງໃດລະຫວ່າງລະບົບໂຮງຮຽນກັບຕົວສິນຄ້າເນາະ. ຄືຂ້າພະເຈົ້າວ່າຕົວສິນຄ້າໜ້າຈະດີເບິດແຫຼະ ເພາະວ່າເພິ່ນໄດ້ໃຊ້ເອງ ຕົວນີ້ຕອບໂຈດເບິດແລ້ວ. ແຕ່ວ່າເປັນຫຍັງຕ້ອງໄດ້ຂາຍງ່າຍເນາະ ລັກສະນະຊີ້ ຫຼືວ່າເປັນຍ້ອນລະບົບໂຮງຮຽນບໍ່ ໃຫ້ທາງອາຈານໄປໂອ້ລົມຊີ້ແຈງຕື່ມຕົວນີ້ເນາະ. ເຈົ້າ ຈັ່ງທັງສັບພະຄຸນຫຍັງເນາະ ທັງຄະນະອາຈານເພິ່ນບອກມາເບິດແລ້ວ. ຂ້າພະເຈົ້າຊິບໍ່ເວົ້າ ຂ້າພະເຈົ້າຊິເວົ້າເລື່ອງການປະທັບໃຈເນາະ ທີ່ຂ້າພະເຈົ້າເຂົ້າມາຢູ່ໃນ ເປັນສະມາຊິກຂອງບໍລິສັດພັດສະໂກນີ້. ເຈົ້າ ຂ້າພະເຈົ້າປະທັບໃຈຄືທ່ານປະທານ ເພິ່ນມີແນວທາງ ມີທິດທາງ ມີການສິດສອນໃຫ້ເຮົາມີຄວາມຮູ້ ມີລະບົບ ມີລະບົບ ໂຮງຮຽນໂຄງສ້າງຮອງຮັບເນາະ ມີລະບົບໂຮງຮຽນຮອງຮັບແບບຟຣີເນາະ ບໍ່ໄດ້ເສຍເງິນ ມີແຕ່ພໍພຽງແຕ່ເຮົາຊື້ໃສ່ນ້ຳມັນ ຊື້ນ້ຳມັນໃສ່ລົດເຮົາມາ ມາທ່ຽວຮຽນ ໃຫ້ເຂົ້າໃຈເລື່ອງລະບົບການເຮັດທຸລະກິດ. ຂ້າພະເຈົ້າກໍຮຽນມາໄລຍະໜຶ່ງ ກໍເອົາສິນຄ້າໄປເຮັດທຸລະກິດຂອງບໍລິສັດພັດສະໂກລາວ ມັນກໍເກີດດອກອອກຜົນອີ່ຫຼີ ເຮັດໃຫ້ເຮົາມີກຳໄລ ເຮັດໃຫ້ເຮົາມີທ່ຽວ ເຮັດໃຫ້ເຮົາມີມ່ວນ ຕາມສະໂລແກນຂອງເພິ່ນເນາະ. ອັນນີ້ແມ່ນຄວາມຈິງເນາະ. ຄືຂ້າພະເຈົ້າຜ່ານມາບໍ່ເຄີຍເຫັນເມືອງໄທ ບໍ່ເຄີຍເຫັນກຸງເທບ ກໍໄດ້ໄປ ຖືວ່າໄດ້ພາຄອບຄົວໄປຫຼິ້ນໄປທ່ຽວແບບມີຄວາມສຸກ. ເປັນອາຈານ ລອບທຳອິດທີ່ໄປ ໄປທ່ຽວໃສ ລອບທຳອິດບໍ່? ລອບທຳອິດບໍ່ ເປັນໄປທ່ຽວອີສານໃຕ້ ອີສານໃຕ້ເນາະ. ແມ່ນ ພາຄອບຄົວໄປທ່ຽວນຳເນາະ. ເອົາ ແຕ່ເອົາກັບ ແຕ່ສ້າງຄອບຄົວກັບເອື້ອຍມາເນາະ ພາກັນໄປທ່ຽວຈັກເທື່ອເນາະ? ບໍ່ທັນໄດ້ໄປພໍທ່ຽວເລີຍ. ແນ່ ເຫັນບໍ່? ສະແດງວ່າຢູ່ພັດໂກນີ້ແມ່ນເປັນໂຮນີມູນຄັ້ງທຳອິດເນາະ. ເຈົ້າ ຄັ້ງທຳອິດທີ່ພາໄດ້ ຕອນໄວປານນີ້ເນາະ. ຈັ່ງວ່າໄດ້ພາທ່ຽວວ່າຊະ. ແມ່ນ ແຕ່ວ່າມັນກໍມີຄວາມສຸກແບບໜຶ່ງເນາະ. ອາຈານເລົ່າຕໍ່. ຂັ້ນຕອນທີສອງ ແລ້ວກໍພາໄປທ່ຽວອັນນັ້ນນະ ຈັນທະບູລີເນາະ. ພາຄອບຄົວ ຄືເມຍ ແລະ ລູກ ແລ້ວກໍສະມາຊິກ ໃຫ້ເຂົາໄປທ່ຽວ ໃຫ້ເຂົາເຫັນນະໂຍບາຍຂອງບໍລິສັດເຮົາ ມັນມີແທ້ບໍ່ ຕົວໄປທ່ຽວ. ໄປທ່ຽວມັນມີຫຍັງແດ່ ກິນຟຣີບໍ່ ຄ່າລົດຟຣີບໍ່ ໂຮງແຮມຟຣີບໍ່ ໃຫ້ເຂົາເປັນຕົວຈິງ ມັນກໍເປັນຕາມຄວາມຈິງອີ່ຫຼີ. ຈັ່ງຊັ້ນເຂົາກໍເລີຍສົນໃຈ ຄືພວກໄປທ່ຽວນຳເຮົາກໍແມ່ນພວກອື່ນ ຄືພວກສະມາຊິກເຄີຍຄ້າຂາຍນຳກັນຜ່ານມາ ເຂົາກໍສົນໃຈຢາກມາເຮັດທຸລະກິດຮ່ວມເຮົາ ແຕ່ວ່າຂ້າພະເຈົ້າກໍລະບາຍສິນຄ້າມັນງ່າຍຂຶ້ນ ຄືລະບາຍສິນຄ້າຕາມລູກຄ້າເກົ່າ. ເຈົ້າ ຕາມລູກຄ້າເກົ່າເຮົາເຄີຍໄດ້ຄ້າຂາຍນຳກັນຜ່ານມາ ເຂົາສົນໃຈເຮັດທຸລະກິດເຮົາ ສົນໃຈຢາກໄປທ່ຽວນຳເຮົາ ສົນໃຈຢາກ ຈະມັນເປັນການລະບາຍງ່າຍທີ່ສຸດຊ່ວງ. ຄືມື້ວານມື້ຊືນໂທມາສົ່ງແລ້ວຕິປຸ໋ຍ. ໂອ້ ເບິດ ບໍ່ມີປຸ໋ຍໃສ່ໃຫ້ເຂົາວ່າ ເຂົາສັ່ງເບິ່ງ 3 ຕັນ ເບິ່ງ 5 ຕັນ. ໂອ້ ທີ່ຈິງກໍແບບນີ້ເຂົາສັ່ງເນາະ ສັ່ງ ແມ່ນ ຕັນ 2-3 ຕັນນີ້ເນາະ. ແມ່ນ ໂອ້ ເຂົາສັ່ງຕາມອອເດີເຮົາ ໂອ້ຍ ຖ້າກ່ອນເດີ ຂ້ອຍຍັງຕິດທຸລະນັ້ນທຸລະນີ້. ກໍແມ່ນດີ ຄົນຕິດຄືມື້ນີ້ກໍຊິແຜນວ່າຊິໄປສົ່ງເຂົາເນາະມື້ນີ້. ເຮົາກໍຂ້າມມາຮຽນ ແລະ ມື້ອື່ນຂ້າພະເຈົ້າກໍຊິພາເມຍໄປ ໄປຮານີມູນກັນຕໍ່ບໍ່? ແມ່ນ. ໂອ້ ຊິພາເມຍໄປຕໍ່ຢາວ່າຊັ້ນຊະ ຕາມໝໍນັດ. ກໍບໍ່ໄດ້ໄປສົ່ງອີກ ນັດເຂົາເປັນປະຈຳ ຈັ່ງໃດເຂົາກໍລໍລູກຄ້າ. ບໍ່ມີປາກ ເຂົາເຊື່ອໝັ້ນເນາະ ເຂົາເຊື່ອໝັ້ນນັ້ນແຫຼະ ເຊື່ອໝັ້ນໃນຕົວເຮົາແລ້ວວ່າຊະ. ກໍວ່າ ເຈົ້າສະດວກມື້ໃດກໍມາສົ່ງເດີ ທາງລູກຄ້າເຮົາວ່າ ບໍ່ມີໜີຈາກເຮົາ ຄ້າຂາຍມາຫຼາຍປີນຳກັນ ບໍ່ເຄີຍໜີຈາກ. ຈັ່ງຊັ້ນແຫຼະ ເຮົາກໍຂໍສະແດງຄວາມຮູ້ບຸນຄຸນທາງປະທານ ທີ່ເພິ່ນໄດ້ໃຫ້ຄວາມຮູ້ເຮົາ ໄດ້ເຮັດເປັນທຸລະກິດ ໄດ້ເຮັດເປັນລາຍໄດ້ ໄດ້ທ່ຽວພ້ອມເນາະ ໄດ້ໄປທ່ຽວພ້ອມ. ທັງຄູອາຈານແຕ່ລະທ່ານນັ້ນແຫຼະ ເພິ່ນໄດ້ສິດສອນໃຫ້ເຮົາມີຄວາມຮູ້ລະຫວ່າງການລະບາຍສິນຄ້າ ລະຫວ່າງການແນະນຳສັບພະຄຸນຂອງສິນຄ້າ ແຕ່ລະຕົວ ແຕ່ລະຕົວ ເຮົາກໍໄດ້ນຳເອົາຮຽນເພິ່ນໄປເຜີຍແຜ່ໃຫ້ສະມາຊິກເຮົາແຕ່ລະຄົນເຂົ້າໃຈເຊື່ອມຊຶມ. ຄືວ່າຕອນນີ້ທຸກທ່ານກໍໜ້າຈະເຂົ້າໃຈກ່ຽວກັບລະບົບເນາະວ່າແລ້ວ ມີແຕ່ວ່າເອົາສະມາຊິກຫັ້ນແຫຼະເຂົ້າມາຮຽນວ່າແລ້ວເນາະ ສະມາຊິກເຂົ້າມາຮຽນ. ສ່ວນວ່າບັນຫາໂຕປຸ໋ຍເນາະ ທີ່ນຳເຂົ້າມາ ຜູ້ໜຶ່ງ 30 ຕັນ 15 ຕັນ ມັນເປັນເລື່ອງທຳມະດາສຳລັບທຸກທ່ານໃນຕອນປັດຈຸບັນເນາະ. ແມ່ນ. ເພາະວ່າຫຍັງ? ເພາະວ່າໄດ້ເຂົ້າມາຮຽນສຶກສາກ່ຽວກັບລະບົບແລ້ວ ໂຕນີ້ມັນຊັດເຈນແລ້ວເນາະ ແມ່ນເນາະ. ແມ່ນ. ສະແດງວ່າບໍ່ຕ້ອງຊີຣຽສກັບມັນເນາະ ໃນການກະຈາຍປຸ໋ຍ ຄືບາງທ່ານທີ່ມາຢູ່ ເອີ້ນວ່າມາຢູ່ຈຸດນີ້ແລ້ວເນາະ ແຕ່ວ່າເຂົ້າມາແລ້ວມາຄິດວ່າ ອ້າວ ມັນການຂາຍປຸ໋ຍມັນກໍ ມັນກໍໜ້າຈະລຳບາກ ເຮົາຄິດເຮົາກໍໜ້າຈະລຳບາກຢູ່ແມ່ນບໍ່? ເພາະວ່າການຂາຍປຸ໋ຍບໍ່ແມ່ນວ່າຕ້ອງໄປແບກ ຄົນຄິດສ່ວນໃຫຍ່ກໍແນວນັ້ນເນາະ ແບກປຸ໋ຍ ຫາບປຸ໋ຍຊີ້ແຫຼະຈັ່ງຊິໄດ້ຂາຍ ແຕ່ວ່າສຳລັບພລັສໂກລາວນີ້ ບໍ່ແມ່ນແນວນັ້ນເນາະ ບໍ່ແມ່ນແນວນັ້ນເນາະ. ການຂາຍປຸ໋ຍຄືໃສ່ສູດເນັກໄທຖັກຄັກແນ່ໄດ້ຂາຍປຸ໋ຍ ແມ່ນບໍ່? ຄືປັດຈຸບັນນີ້ຄືເພິ່ນຂາຍໂຄງສ້າງ ຂາຍເລື່ອງລະບົບເນາະ ຂາຍເລື່ອງລະບົບວ່າຄວນຂາຍແບບໃດ ຈຳນວນຈັ່ງໃດຈັ່ງໃດ ຖືວ່າມີຂຽນຂອບເຂດມາແລ້ວ ເພາະວ່າທຸກທ່ານທີ່ ຫ້າທ່ານທີ່ມາຮ່ວມນີ້ ເພິ່ນມີແຜນຂອງເພິ່ນເບິດທຸກທ່ານເນາະ ເພິ່ນມີແຜນຂອງເພິ່ນວ່າເດືອນນີ້ຕ້ອງຂາຍຈັກຕັນ ຈັກຕັນ ບໍ່ແມ່ນວ່າ ຄືຫຼາຍຄົນທີ່ບໍ່ໄດ້ມາຮຽນຮູ້ຈະບໍ່ເຂົ້າໃຈເລື່ອງນີ້ເນາະ. ຊັ້ນວ່າຄົນທີ່ມາຮຽນຮູ້ເນາະ ກ່ຽວກັບເລື່ອງລະບົບເນາະ ມາຮຽນຮູ້ແລ້ວເຂົ້າໃຈເລື່ອງລະບົບນີ້ ເຂົາຈະບໍ່ຊີຣຽສເລີຍເນາະ ເພາະວ່າທຸກທ່ານທີ່ບໍ່ໄດ້ຜ່ານແລ້ວ ສະແດງວ່າເພິ່ນເຂົ້າໃຈເລື່ອງວ່າຄວນຂາຍຈັ່ງໃດທີ່ບໍ່ໜັກໃຈເນາະ ຂາຍແບບໃດທີ່ແບບວ່າທຳຄວາມເຂົ້າໃຈກັບຕົວສິນຄ້າແບບເອີ້ນວ່າບໍ່ໜັກເນາະ. ຄັນວ່າບໍ່ໜັກ ແມ່ນວ່າປຸ໋ຍມັນໜັກແລ້ວ ເຮົາຕ້ອງໜັກໃຈ ບໍ່ແມ່ນເນາະ. ອັນນີ້ຂາຍຖືວ່າມັນມີກຸ່ມໜຶ່ງທີ່ເຮົາຂາຍ ຖືກຂາຍແລ້ວເນາະ ຖືກຂາຍແລ້ວ ເພາະວ່າໂຄງສ້າງເພິ່ນວາງມາ ເພາະວ່າທຸກປະຈຳອາທິດເນາະ ທຸກ ເອີ້ນວ່າປະຈຳອາທິດ ປະຈຳເດືອນ ເຮົາໄດ້ມີການປະຊຸມ ໂອ້ລົມ ວາງແຜນເນາະ ວ່າທິດນີ້ ຍົກຢ່າງຄື ສົມມຸດຄືທີມອາຈານ ເພັດຈະເລີນໄຊ ເພິ່ນນີ້ລະ ເພິ່ນກໍມີລະ ມີແຜນຂອງເພິ່ນວ່າທິດນີ້ຄວນ ຍົກຢ່າງຂອງເພິ່ນ 30 ຕັນ ທິດນີ້ກະຈາຍຈັກ ເພິ່ນບອກກະຈາຍຈັກ 10 ຕັນບໍ່ຊີ້ເນາະ ເພິ່ນກໍມີແຜນໂດຍທີ່ວ່າເພິ່ນວາງງານ ທຸກຄົນມີການວາງງານເນາະ ທາງອາຈານແກ້ວໃຈເພິ່ນກໍມີການວາງງານເນາະ ເພັດດາວງາມ ວ່າ ແມ່ນ ອາທິດນີ້ຄວນກະຈາຍໄດ້ເນາະ ເພາະວ່າ ແມ່ນ ມີລະບົບທາງປະທານທຸງໄຊເພິ່ນໄດ້ຂຽນມາແລ້ວວ່າ ແມ່ນ ໃຫ້ມີແຜນວ່າທິດນີ້ຄວນກະຈາຍຈັກຕັນ ກະຈາຍຈັກຕັນ ຈັກຕັນເນາະ. ທາງອາຈານໂປຣເຟສເຊີຄືກັນ ເພິ່ນກໍມີແຜນຄືກັນເນາະ ແມ່ນ ເພາະວ່າເພິ່ນໄດ້ຮັບເລືອກ ເອີ້ນວ່າພລັສໂກລາວເປັນສູນກາງໃນການໃຫ້ຄວາມຮູ້ໂດຍຕົງເນາະ ແລ້ວກະທຸກທີມທີ່ເຂົ້າໃຈເລື່ອງລະບົບແມ່ນຕ້ອງມາເອົານະໂຍບາຍຂອງບໍລິສັດ ກໍຄືພລັສໂກລາວເຮົານີ້ເປັນຕົວສົ່ງລົງໄປພື້ນທີ່ເນາະ ທິດນີ້ຄວນກະຈາຍຈັກປະມານ 3 ຕັນບໍ່ ຫຼື 5 ຕັນເນາະ ອີງຕາມແຜນຂອງເຂດໃຜມັນເນາະ. ແມ່ນ ຊັ້ນວ່າພລັສໂກລາວເພິ່ນໄດ້ຂຽນອອກມາວ່າໃຫ້ທຸກຄົນຕ້ອງມີແບນເນີ ເພາະແບນເນີເປັນຕົວລາຍງານເນາະ ລາຍງານໂຄງສ້າງໂດຍຕົງເນາະ ຄືເພັດ ແກ້ວປະເສີດເພິ່ນຄືກັນ ເພິ່ນກໍມີແຜນເນາະ 15 ຕັນນີ້ຄວນຂາຍ 2 ທິດເພິ່ນວ່າ 2 ທິດເນຍ ສະເລ່ຍແລ້ວ 2 ທິດເພິ່ນກໍ ທິດໜຶ່ງໄດ້ວ່າ 7 ຕັນເນາະ ເທື່ອກໍຊີ້ນະ ລັກສະນະເທື່ອກໍ ຄືມື້ລະຕັນເນາະ ມື້ລະຕັນ ໄດ້ວ່າມື້ລະຕັນງ່າຍໆ ບາງເທື່ອກໍມື້ໜຶ່ງ 3 ຕັນກໍມີ ອີງຕາມຄືວ່າເພິ່ນນັ່ງກໍມີຍອດເຂົ້າມາຊີ້ເນາະ. ເພິ່ນກໍມີທີມງານຂອງເພິ່ນວາງກະຈາຍ ຄືເພິ່ນ 30 ກວ່າຄົນຈັ່ງຊີ້ເນາະ 30 40 ມັນກະຈາຍແລ້ວ ເພິ່ນກໍວາງແຜນວ່າທິດນີ້ໃຫ້ທີມນີ້ລົງໄປກໍໄດ້ຂາຍໄດ້ 3 ຕັນ 2 ຕັນຈັ່ງຊີ້ນະ ມັນມີແຕ່ລະທີມທີ່ແຕກຕ່າງກັນໄປເນາະ. ທາງເພັດແຜ່ນດິນເພິ່ນຄືກັນ ເພິ່ນກໍມີແຜນຄືກັນວ່າທິດໜຶ່ງຕ້ອງໄດ້ກະຈາຍເທົ່າໃດເນາະ. ສະນັ້ນວ່າທຸກຄົນທີ່ມາຜ່ານຄອດ ຫຼື ຮຽນຮູ້ເນາະ ຂອງພລັສໂກລາວ ແມ່ນບົນພື້ນຖານຂອງນະໂຍບາຍຂອງບໍລິສັດນັ້ນແຫຼະເນາະ ມີລະ ມີແຜນ ມີການສະຫຼຸບເນາະ. ສະນັ້ນວ່າທຸກຄົນທີ່ມາຜ່ານຄອດເນາະ ຄືຢູ່ໃນຄະນະຂອງກຳມະການ ຫຼື ຄະນະບໍລິຫານນີ້ ແມ່ນຈະເອົານະໂຍບາຍຂອງບໍລິສັດນີ້ເປັນຕົວຍຶດວ່າຊະ ແລ້ວຂຶ້ນລາກຂຶ້ນແຜນ ແລ້ວກໍລົງປະຕິບັດ ກໍຄືມີທີມງານ ຄືທາງອາຈານເພັດຈະເລີນໄຊເພິ່ນແຫຼະເນາະ ເພິ່ນກໍຂຶ້ນແຜນກັບທີມງານເພິ່ນເນາະ ປະມານ 70 ກວ່າຄົນຈັ່ງຊີ້ເນາະ ເພິ່ນກໍ ເພິ່ນແຮ່ງສະບາຍກວ່າໝູ່ເນາະ ເວົ້າງ່າຍໆວ່າຜູ້ນີ້ຮັບຜິດຊອບແຕ່ຕັນໜຶ່ງກໍເຫຼືອເຟືອແລ້ວ ຈິງໆ ສະບາຍອາຈານ ແຕ່ວ່າ 70 ຄົນ ແບບວ່າຢູ່ 70 ແຫ່ງຫັ້ນນະ ແຕ່ສະບາຍໃນການທີ່ວ່າບໍ່ໄດ້ແບກປຸ໋ຍ ແຕ່ວ່າຍາກໜ້ອຍໜຶ່ງຊ່ວງນີ້ທີ່ເຮົາເດີນໄປຫາຫັ້ນນະ ແຕ່ວ່າກໍພູມໃຈທີ່ວ່າສະມາຊິກ ຫຼືວ່າທີມງານເກັ່ງຫຼາຍ ເກັ່ງແຮງເລີຍ ຄືວ່າເຂົ້າໃຈເລີຍ ເຂົ້າໃຈໃນລະບົບເນາະ ເຂົ້າໃຈເລີຍ ຄືວ່າໄປປຸບແຕ່ລະມື້ ຄືວ່າໄດ້ໄປບ້ານໃດບ້ານນັ້ນ ມີຍອດຊື້ຍອດຂາຍກັບມາ. ນັ້ນຄືຈຸດເດັ່ນວ່າຊະ ເຈົ້າ ຈຸດເດັ່ນຂອງພລັສໂກລາວຄືຕົວລະບົບ ເອົາງ່າຍຊະ ເພາະວ່າລະບົບນີ້ຄືທາງປະທານບຸນທົງ ພາພອນເນາະ ກໍຄືປະທານບໍລິສັດພລັສໂກລາວເນາະ ເພິ່ນໄດ້ຂຽນກ່ຽວກັບລະບົບຕົວນີ້ອອກມາ ເພື່ອຫຍັງ? ເພື່ອຄຸ້ມຄອງເນາະ ຄຸ້ມຄອງຜູ້ບໍລິຫານ ຄຸ້ມຄອງກຳມະການ ຄຸ້ມຄອງສະມາຊິກເນາະ ແລ້ວກໍຄຸ້ມຄອງແມ້ກະທັ່ງຜູ້ບໍລິໂພກອື່ນໆເນາະ ແລ້ວກໍຮອງຮັບຜູ້ປະກອບການເຂົ້າມາອີກ ອັນນີ້ເພິ່ນຂຽນໂຄງສ້າງອອກມາແລ້ວເນາະ. ອັນນີ້ແມ່ນຈຸດເດັ່ນໃນການເຮັດທຸລະກິດ ແລະ ການກະຈາຍການຕະຫຼາດ ໃນການກະຈາຍຕົວປຸ໋ຍຫັ້ນ ຕົວນີ້ມັນມີຢູ່ແລ້ວ. ແລ້ວທາງອາຈານຫ້າທ່ານເນາະ ມີແຜນໂຄງສ້າງແນວໃດບໍ່ ທີ່ວ່າເອີ້ນວ່າຂະຫຍາຍຕະຫຼາດເນາະ ຂະຫຍາຍຕະຫຼາດ ຫຼັງຈາກຕອນນີ້ 30 ຕັນເດ້ ໂອ້ ມັນງ່າຍແລ້ວ ງ່າຍແລ້ວເນາະ. ໃນສະມາຊິກຂອງທ່ານເນຍ ຄືແຕ່ລະທ່ານກໍ 30 ກວ່າຄົນ ຖືວ່າຢູ່ໃນເກນ ຄືເອີ້ນວ່າສະມາຊິກເປັນຫຼັກແຫຼ່ງແກ່ນສານເນາະ. ແລ້ວຕໍ່ໄປຊິຂະຫຍາຍທາງໃດແດ່ເນາະ? ໃຫ້ເວົ້າວ່າໂຕຊິຂະຫຍາຍໄປເນາະ ແຜນຊິຂະຫຍາຍ ເອົາເລີ່ມທາງອາຈານວຽງໄຊກ່ອນ. ຄືແຜນເນາະ ທີ່ຂ້າພະເຈົ້າໄດ້ເກີ່ນໄວ້ເນາະວ່າ ແຂວງຄຳມ່ວນອາດຈະເປັນຈຸດທີສອງ ເພາະວ່າປາກຊ່ອງນີ້ມີຜູ້ແທນໄດ້ແລ້ວຫັ້ນນະ ເພິ່ນເຮັດໄດ້ແລ້ວ ເພາະວ່າແຕ່ລະບ້ານ ແຕ່ລະບ້ານລົງໄປນີ້ ຄະນະແກນນຳເພິ່ນເຮັດເອງ. ແຕ່ຕອນນີ້ຊິຂະຫຍາຍຂຶ້ນໄປທາງເມືອງມະຫາໄຊ. ໂອ້ ແຜນເນາະ ນີ້ຄື ແລະກະໄລ່ປ່ອຍອອກໄປແລ້ວແຫຼະ ແຕ່ວ່າ ໄດ້ນຳໃຊ້ແດ່ແລ້ວເນາະ. ແມ່ນ ໄດ້ນຳໃຊ້ກັນແດ່. ອໍ ໄດ້ທົດລອງກັນເນາະ. ໄດ້ທົດລອງກັນແລ້ວ ແລ້ວກະສຽງດຽວກັນເລີຍ. ໃນປີນີ້ເນາະອາຈານເນາະ. ເຈົ້າ ກະຄືວ່າເພິ່ນຕອບໂຈດມາວ່າ ປຸ໋ຍເຈົ້າງາມເນາະ ແລ້ວກະເລີຍໂທມາວ່າ ຈາກເຂົ້າທີ່ເຄີຍໄດ້ໜ້ອຍເນາະ ຄືຄອບຄົວຂອງຂ້າພະເຈົ້າຢູ່ທາງນັ້ນນະ ໄດ້ຂຶ້ນໄປປຸບ ປີ 2-3 ປີທີ່ຜ່ານມາ ເຮັດນາແຊງເພິ່ນນະ ນາປັງນະ ໄລ່ເຂົ້າກະປະມານສັກ 80 ສອບ ແຕ່ພໍຂ້າພະເຈົ້າໄປແນະນຳເອົາສິນຄ້າໂຕນີ້ລົງໄປ ປີນີ້ທຸກທ່ານຢາກຮູ້ວ່າໄດ້ຈັກກະສອບ? ລ່າສຸດນີ້ໄດ້ 110 ປາຍສອບ. ໂອ້ ຖືວ່າເພີ່ມ ຈາກ 80 ກວ່າສອບນະ ແຕ່ວ່າການນຳໃຊ້ປຸ໋ຍທໍ່ກັນກັບປຸ໋ຍໂຕອື່ນ ສ່ຳກັນເນາະ ສ່ຳກັນ ແຕ່ວ່າ ບໍລິບັດສ່ຳກັນເນາະ. ແມ່ນ ໂຕນີ້ລົງໄປປຶບ ທີ່ແນ່ໆເນາະ ຄືເພິ່ນໄດ້ນຳໃຊ້ຫັ້ນນະ ອີຫຍັງ ຫອຍກະຫາຍເພິ່ນນະ ຫອຍກະໜີ ຫອຍສາລີເນາະ. ຫອຍກະໜີ. ນີ້ ຄືທີ່ເພິ່ນນຳໃຊ້ ຄືເປັນເລື່ອງລາວທີ່ດີເນາະ ທີ່ເພິ່ນຈະຂະຫຍາຍ ແຕ່ວ່າຟັງໃນປີນີ້ເນາະ ເພິ່ນຊິມີແນວໃດເກີດຂຶ້ນໃນເດືອນໃດເນາະ. ບໍ່ໜ້າຈະໃນລະດູນາປັງ ຊິກ້າວລົງໄປທາງນັ້ນ ເພາະວ່ານາປີເພິ່ນທຳບໍ່ໄດ້ເດ້ທາງ ເຂດນັ້ນ ນ້ຳມາໜ້ອຍໜຶ່ງແລ້ວ ມັນຖ້ວມໂລດ. ໂອ້ ເອົາ ດີແຫຼະ ມັນມີແຜນເນາະ ມີແຜນ ຄືວ່າທາງອາຈານເພິ່ນກໍມີແຜນຊິຂະຫຍາຍວ່າຊະ ຊິມີສະມາຊິກທາງນັ້ນອີກເພີ່ມເຕີມວ່າຊະ ກໍເພິ່ນຊິເລີ່ມໂຕຂຶ້ນເລື້ອຍໆ ເລື້ອຍໆເນາະ ເອົາສະມາຊິກມາເລື້ອຍໆເນາະ. ທາງອາຈານແກ້ວໃຈເນາະ ແຜນຂະຫຍາຍ. ຂ້າພະເຈົ້າໄດ້ມີແຜນແລ້ວເນາະ ກໍຄືການນຳຢູ່ເມືອງປາກຊ່ອງກະເຕີບໂຕແລ້ວເນາະ ກັບເມືອງລາວງາມກໍເຕີບໂຕແລ້ວເນາະ. ຂ້າພະເຈົ້າຊິຂະຫຍາຍທາງເມືອງອັດຕະປືເນາະ ອັດຕະປືເນາະ ອັດຕະປືກັບເມືອງອັນນັ້ນ ທາງໃຕ້ກັບເມືອງມຸນ ເມືອງມຸນ ອາປະໂມກ ເພາະວ່າມັນມີທີມເກົ່າທາງນັ້ນ ເຂົາເຄີຍໃຊ້ແລ້ວເດ້ ຂ້ອຍສົ່ງໃຫ້ເຂົາທົດລອງປະມານສອງສອບນັ້ນນະ ໝ່ອງໜຶ່ງນີ້ ບັດນີ້ອັດຕະປືກໍສົ່ງໄປແລ້ວຫ້າສອບ ໃຫ້ເຂົາທົດລອງເນາະ ເພາະວ່າແຕກຕ່າງ ແລ້ວກະຢາກໃຫ້ໄປໃຫ້ລົງຂໍ້ມູນແຖວນັ້ນເນາະ. ບັດນີ້ຜູ້ລາວທົດລອງແລ້ວ ລາວກໍຢາກມາຮຽນສຶກສານະ ກໍເລີຍມາເອົາລາວມາຮຽນສຶກສາໃນລະບົບຂອງເຮົາ ພໍໄດ້ໄປພັດທະນາລາວ ແລ້ວກໍໄປຊ່ອຍລາວ ໄປຂະຫຍາຍຊ່ອຍ ໃຫ້ມັນມີຕົວແທນທາງເມືອງອັດຕະປືເນາະ. ສະແດງວ່າຜູ້ເພິ່ນນຳໃຊ້ແລ້ວ ເພິ່ນເຄີຍຮ່ວມງານກັນແລ້ວວ່າ. ແມ່ນ ຮ່ວມງານ ທີມຮ່ວມງານເກົ່ານະ ສາຍງານເກົ່າ ກໍເລີຍເອົາໃຫ້ລາວມາສຶກສາ. ຖືວ່າແຮ່ງຊິສານຕໍ່ງ່າຍເນາະ. ແມ່ນ ແຮ່ງສານຕໍ່ງ່າຍ ສານຕໍ່ງ່າຍ ເພາະຄົນເຄີຍ ທີມງານເຄີຍເຮັດວຽກນຳກັນ ແລ້ວກໍເຄີຍສຶກສານຳກັນ ກໍເຄີຍຜ່ານຢູ່ແລ້ວນະ. ມັນຈະເຮັດໃຫ້ງ່າຍ. ໂອເຄເນາະ ນີ້ທາງອາຈານແກ້ວໃຈເນາະ ມີແຜນທາງອັດຕະປືເນາະ ແລ້ວກະເມືອງມຸນເນາະ. ແຜນເພິ່ນ ດຽວວ່າເດືອນໃດເນາະ ເພິ່ນຊິມີແຜນ ແລະ ຊິເຫັນພາບບັນຍາກາດໃນຕ່າງໆ ເພິ່ນກໍຊິໃຫ້ທຸກທ່ານເບິ່ງນຳກັນ. ເພິ່ນມັກໄລຟ໌ສົດເນາະ ໃນການເພິ່ນລົງກັນໄວ້ວຽກ ໂອ້ ຊັດເຈນເນາະ. ແມ່ນ ຊັດເຈນເນາະ. ທາງອາຈານວົງປະເສີດເນາະ ມີແຜນຂະຫຍາຍງານທາງໃດແດ່ເນາະ ຂະຫຍາຍສາຍງານ. ສຳລັບຂ້າພະເຈົ້າຖືວ່າ ໂຕຂະຫຍາຍສາຍງານຖືວ່າຢູ່ແຂວງອັດຕະປືກໍມີສອງເມືອງ ຄືເມືອງສະໝັກຄີໄຊກັບເມືອງສະໜາມໄຊ. ເພາະວ່າຢູ່ເມືອງສະໝັກຄີໄຊຈະມີຜູ້ໜຶ່ງເປັນສະມາຊິກ ເພາະວ່າເອົາຜູ້ດັ່ງກ່າວມາເຂົ້າຢູ່ໃນລະບົບຂອງບໍລິສັດກ່ອນ ມາຮຽນຮູ້. ເຂົ້າແລ້ວຕິ ປັດຈຸບັນເຂົ້າ ໂດຍ ເຂົ້າ ແມ່ນ ເຂົ້າຜູ້ໜຶ່ງ. ແຕ່ວ່າທາງນັ້ນເພິ່ນກໍໄດ້ໃຊ້ແລ້ວ ຄອບຄົວຂອງເພິ່ນໄດ້ໃຊ້ປຸ໋ຍຂອງພວກເຮົາ. ອັນນີ້ກຳລັງ ແຕ່ວ່າແນວໂນ້ມດີເດ້ຕິ. ແມ່ນ ທີ່ວ່າໄດ້ໃຊ້ ແນວໂນ້ມວ່າມັນເປັນໄປໄດ້. ກຳລັງໃຊ້ ກຳລັງໃຊ້ ກຳລັງໃຊ້. ແມ່ນ ກຳລັງໃຊ້ທົດລອງ. ຖືວ່າຕາມແຜນ ອີກບໍ່ດົນປະມານທິດປາຍ ສອງທິດ ຊິໄປລົງເຜີຍແຜ່ໃຫ້ເຂົາເຈົ້າຮັບຮູ້ ເຂົ້າໃຈລາຍລະອຽດກ່ຽວກັບປຸ໋ຍຂອງພວກເຮົາ ເພາະວ່າທາງນັ້ນບໍ່ທັນມີໃຜລົງໄປ. ກໍອັນນີ້ຖືວ່າແຜນ ແລະ ແຜນທີສອງ ຄືເມືອງທ່າແຕງ ເພາະວ່າໄປ ມື້ເຮົາໄປອຸບົນນັ້ນ ມີຜູ້ໜຶ່ງສົນໃຈເປັນລາຍໃຫຍ່ ເພາະວ່າເພິ່ນຕ້ອງການຢາກໄດ້ 15 ຕັນ 15 ຕັນ ແຕ່ວ່າເຮົາໄດ້ລົມກັນໜ້ອຍໜຶ່ງ ແຕ່ວ່າບໍ່ທັນລາຍລະອຽດວ່າບໍ່ໄດ້ນະ. ອັນນີ້ຄືວ່າຂ້າພະເຈົ້າຍັງຊິໂທໃສ່ປະທານຕື່ມ ວ່າຊິລົງຫາຮອດ ວ່າຊິວ່າລົງເຜີຍແຜ່ຮອດເຮືອນຮອດຈຸດ ເພາະວ່າເພິ່ນເປີດໜ້າຮ້ານ. ໂອ້ ແມ່ນ ຄວາມສົນໃຈເພິ່ນຖືວ່າສູງ. ອັນນີ້ຖືວ່າແຜນຂອງຂ້າພະເຈົ້າເນາະ. ຖືວ່າສອງຈຸດດ້ວຍກັນເນາະ. ແມ່ນ. ແຕ່ວ່າໃນຈຸດນີ້ແມ່ນເກີນວ່າລົງໄປຊິດຕົວແລ້ວເນາະ. ແມ່ນ. ໄປຂຶ້ນ ມີແຕ່ວ່າໄປແລ້ວກໍຂຶ້ນແຜນກັບເພິ່ນຕ່າງໆ. ແມ່ນ. ຫາກແຜນເພິ່ນຊິມາຮຽນຮູ້ນຳກັນຢູ່ບໍ່? ຕາມແຜນການ ອັນນີ້ກໍບໍ່ທັນໄດ້ວ່າ ແຕ່ວ່າເຮົາຊິລົງຕົວຈິງກ່ອນ ຊິລົງຕົວຈິງກ່ອນ. ແຕ່ວ່າຄວາມຄິດເຮົາໄປທາງເຮົາເລີຍເນາະ. ແມ່ນ. ມາທາງນີ້ແຫຼະວ່າຊະ. ແມ່ນ. ສົງໄສຢາກໄປທ່ຽວນຳບໍ່ຈັກເນາະ. ແມ່ນ. ຢາກໄປທ່ຽວແລ້ວ ຍັງບໍ່ໜີທ່ຽວເນາະ. ທາງອາຈານບຸນມີເພິ່ນເນາະ ຄືແຜນຂະຫຍາຍເພິ່ນ ຄືແຜນຂອງຂ້າພະເຈົ້ານີ້ ຊິລົງເມືອເມືອງໂຂງ ຊິລົງໄປຂະຫຍາຍທາງເມືອງໂຂງ ຂະຫຍາຍທາງນັ້ນເນາະ ຂະຫຍາຍທາງເມືອງໂຂງກັບດາກຈຶງ. ອໍ ສອງຈຸດຄືກັນ ສອງຈຸດ. ເພາະວ່າມີແຜນໄວ້ແລ້ວ ເພາະວ່າກໍມີສະມາຊິກຢູ່ເມືອງໂຂງກໍສາມສີ່ຄົນນະ ເພາະວ່າເຂົາກໍສົນໃຈຢາກເຂົ້າລະບົບຢູ່ ແຕ່ວ່າເຂົາກໍບໍ່ທັນໄດ້ເຂົ້າໃຈປານໃດ. ຊ່ວງນີ້ມັນກໍຊ່ວງໜ້ານານະ ເຂົາກໍບໍ່ທັນມີເວລາ ຈັ່ງໃດກໍຊິດຶງເຂົາມາເຂົ້າລະບົບ ເຈົ້າ ໃຫ້ມັນໄດ້. ເຈົ້າ. ຄືດາກຈຶງຄືກັນ ມີແຜນແລ້ວ ຖືວ່າສອງຈຸດຄືກັນເນາະ ສອງຈຸດ. ຖືວ່າທຸກທ່ານນີ້ຖືວ່າໜ້າຈະຂະຫຍາຍສາຍງານ ເຕີບໂຕ ເວົ້າກັນແລ້ວ ປຸ໋ຍກໍໄດ້ເອົາໄປໃສ່ແລ້ວ ເພາະວ່າມີລະມີແຜນເບິດເນາະ ມີແຜນເບິດ ດີແລ້ວເນາະ. ແຕ່ຈຸດທີສາມກໍບໍ່ທັນວ່າດອກ ເຂົາກໍເອົາໄປໃສ່ ຄືຢູ່ພຸ້ນໄກ ທ່າໂທມພຸ້ນ ເຂົາກໍວ່າມີບໍ່ຂົນສົ່ງຊິສົ່ງໃຫ້ປຸ໋ຍ ເຂົາກໍໄປໃສ່ແລ້ວ ກໍແມ່ນຜູ້ອື່ນດອກ ລູກເຂີຍ. ແນ່ ຄົນດີຈ້ອຍ. ປີກາຍໄດ້ເຂົ້າ 100 ສອບ ບັດປີນີ້ 200. ໂອ້ ເຂົ້າໂຕເລີຍ ເຂົ້າໄກ່ນ້ອຍ. ແສດງວ່າແນວໂນ້ມນີ້ ເຂົ້າໄກ່ນ້ອຍ ເປັນໄປໄດ້ເລີຍຂອງເຮົາເນາະ ເປັນໄປໄດ້. ໃສ່ປຸ໋ຍສາມສອບກັບໃສ່ໂຕນີ້ສີ່ຂວດນີ້ ໂຕປຸ໋ຍນ້ຳເນາະ ປຸ໋ຍນ້ຳ. ແມ່ນ. ເອົາ ມັນຊ່ວຍກັນຫຼາຍໆ ດີເດ້ ຊ່ວຍກັນຫຼາຍໆ ຫຼາຍອີ່ຫຼີ ເປັນການບຳລຸງຕ່າງໆເນາະ ໂຕນີ້. ແຕ່ວ່າເຂົາກໍສົນໃຈໃນບ້ານ ເຂົາຈັກຊິຫາວິທີໃດເອົາໄປ ມີແຕ່ບອກລູກເຂີຍວ່າສົ່ງໄດ້ແຕ່ພຽງບໍລິຄຳໄຊ ນອກເໜືອນັ້ນກໍມາເອົາເອງ. ຄ່າຂົນສົ່ງຫັ້ນສອບໜຶ່ງ 150,000. ເສັ້ນທາງເນາະ ເສັ້ນທາງມັນຍາກ. ແສດງວ່າເຮົານີ້ ຟັງເວົ້ານີ້ຂະຫຍາຍໄກເນາະ ເວົ້ານີ້ເນາະ ຂະຫຍາຍໄກ. ພາກເໜືອເລີຍບໍ່? ສອບໜຶ່ງ 150,000 ຄ່າຂົນສົ່ງ ຝາກໄວ້ເພິ່ນ ໄດ້ບໍ່ແມ່ນນ້ອຍໄດ້ຄ່າສອບ. ເອົາຂຶ້ນແຜນ ເອົາຂຶ້ນແຜນ ເອົາເພື່ອຂະຫຍາຍ ຂະຫຍາຍນ້ອຍກໍຢ່າມັນ ຂະຫຍາຍຫຼາຍກໍອີງຕາມກັນ ມັນກໍມີການເຕີບໂຕເອງໃນຈຸດນີ້ ເນາະ. ແຕ່ວ່າລູກເຂີຍກໍຊິລົງມາຮັບລູກສາວເພິ່ນເມືອ ເພິ່ນກໍຊິເອົາເມືອຢູ່ຈັກ 10 20 ສອບ. ຕົ້ນໜຶ່ງເນາະ ຕົ້ນໜຶ່ງ ເມືອທົດລອງໃນເຂດເພິ່ນວ່າຊະ. ແມ່ນ. ເອົາ ດີ ດີແລ້ວ ດີແລ້ວ. ທາງອາຈານນຳໄພເພິ່ນເນາະ ແຜນຂະຫຍາຍໃນການກະຈາຍຕະຫຼາດທາງນີ້ແຫຼະ ແຜນຂະຫຍາຍທາງໃດແດ່ເນາະ? ສ່ວນຂ້າພະເຈົ້າເນາະ ກໍຊິພະຍາຍາມສ້າງທີມງານເຮົາໃຫ້ມີຄວາມເຂັ້ມແຂງກ່ອນ ຈັ່ງຊິຂະຫຍາຍເນາະ. ກຳລັງສ້າງເອົາເຂົາມາຮຽນຄອດ ໃຫ້ເຂົາເຂົ້າໃຈເຊື່ອມຊຶມໃຫ້ແບບເຮົາ ຈັ່ງຊິພາກັນຂະຫຍາຍ ບາດໄປຈຸດໃດຈຸດໃດ ຈັ່ງຊິສ້າງແຜນຂະຫຍາຍຕໍ່. ເປັນແຜນຂ້າພະເຈົ້າຊິເປັນແບບນັ້ນ ໃຫ້ເຂົາເຂົ້າມາຮຽນຄອດ ໃຫ້ເຂົາເຊື່ອມຊຶມ ເຂົາເຂົ້າໃຈແບບເຮົາເຂົ້າໃຈ ຈັ່ງຊິພາກັນສ້າງ ສ້າງແຜນໄປຕໍ່. ຄ່ອຍປັບເຂົາເນາະ ຄ່ອຍປັບໄປ. ຄ່ອຍປັບໄປ. ຖືວ່າໂອເຄແລ້ວເນາະ ທຸກທ່ານກໍມີຫຼັກມີແຜນເນາະ. ນັ້ນກໍຄືເລື່ອງລາວຂອງເຮົາລົມກັນມື້ນີ້ເນາະ. ເລື່ອງລາວກໍຄືມາໂຊເລື່ອງທຸລະກິດເນາະ ກໍວ່າແມ່ນເນາະ ໃນການຂະຫຍາຍຕະຫຼາດຕ່າງໆນີ້ເນາະ. ສ່ວນວ່າໃນບັນດາຫ້າທ່ານເນາະ ທີ່ເພິ່ນມານັ່ງຢູ່ນີ້ເນາະ ເພິ່ນມາແຊເລື່ອງປະສົບການເນາະ ງ່າຍໃນການຂະຫຍາຍສາຍງານບໍ່ ຫຼືວ່າຂະຫຍາຍການຕະຫຼາດຕ່າງໆຂອງເພິ່ນເນາະ ຫຼືວ່າການກະຈາຍຕົວສິນຄ້າເນາະ ໃນຂົງເຂດຂອງແຕ່ລະທຸກທ່ານຫັ້ນແຫຼະເນາະ ທີ່ແຕກຕ່າງກັນໄປ. ແຕ່ວ່າການກະຈາຍຕົວສິນຄ້າເນາະ ກໍບົນພື້ນຖານຂອງນະໂຍບາຍຂອງບໍລິສັດຂອງເຮົາຫັ້ນເນາະ. ບໍລິສັດເຮົາກໍຄືເປັນຕົວຍຶດໃນການ ເອີ້ນວ່າສົ່ງຕໍ່ ແລະ ສົ່ງມອບເນາະ ມີລະມີແຜນໃຫ້ ແລ້ວກະທາງຄະນະຂອງເຮົາເນາະ ທີ່ວ່າເປັນຜູ້ນຳພື້ນທີ່ເນາະ ຫຼືວ່າຢູ່ໃນຄະນະຂອງບໍລິສັດເຮົາເນາະ ກະລົງໄປຊ່ວຍໃນການຕະຫຼາດຕ່າງໆຫັ້ນເນາະ ກະເຮັດໄດ້ໃນຄວາມ ເອີ້ນວ່າແຕກຕ່າງແຕ່ລະມຸມມອງຫັ້ນແຫຼະ ເອົາງ່າຍຊະເນາະ. ເພາະວ່າບາງຄົນກະບໍ່ເຄີຍຂາຍໄດ້ເນາະ ແຕ່ບາງຄົນກໍເຄີຍຂາຍໄດ້ແດ່ບໍ່ໄດ້ແດ່ເນາະ ກໍອີງຕາມ. ແຕ່ວ່າພາຍຫຼັງທີ່ທຸກທ່ານໄດ້ເຂົ້າມາສຶກສາເນາະ ມາສຶກສາຮ່ຳຮຽນໃນລະບົບໂຮງຮຽນເນາະ ເປັນຕົວອຸ້ມເນາະ ເປັນຕົວເຂົາເອີ້ນວ່າຊ່ວຍເນາະ ຊ່ວຍໃນການກະຈາຍຕະຫຼາດນີ້ ຖືວ່າຫຼາຍໆສົມຄວນເນາະ. ສ່ວນວ່າທຸກທ່ານທີ່ເພິ່ນມາຢູ່ນີ້ກໍຄືວ່າພັດທະນາຂຶ້ນໄດ້ຫຼາຍວ່າຊະເນາະ ພັດທະນາຂຶ້ນຫຼາຍ ເພາະວ່າແຕ່ລະຄົນກໍເກັ່ງຢູ່ແລ້ວ ແຕ່ວ່າມາເຈີກັບລະບົບໂຮງຮຽນອີກຮອບໜຶ່ງ ແຮ່ງເກັ່ງຂຶ້ນວ່າຊະເນາະ ເກັ່ງຂຶ້ນ. ສະນັ້ນວ່າການຂາຍ 15 ຕັນ ຫຼື 30 ຕັນ ເປັນທຳມະດາສຳລັບທ່ານເພິ່ນນີ້ແລ້ວ ປັດຈຸບັນນີ້ເນາະ ຈິບໆ ເນາະ ອາຈານເນາະ. ມາເຈີລະບົບໂຮງຮຽນຂອງເຮົານີ້ ແຮ່ງຄຳວ່າເມື່ອຍກໍແຮ່ງ ບໍ່ໄດ້ຄິດເລີຍວ່າເມື່ອຍເນາະ ເພາະວ່າມັນສາມາດກະຈາຍໄດ້ໄວທີ່ສຸດເນາະ. ແມ່ນ ກະຈາຍໄດ້ໄວທີ່ສຸດ ເພາະວ່າທຸກທ່ານກໍມີສະມາຊິກຂອງເພິ່ນໃນປັດຈຸບັນນີ້ກໍບໍ່ຕ່ຳກວ່າ 30 ທ່ານເນາະ 30 ທ່ານວ່າຊະ. ແຕ່ລະທີມ ແຕ່ວ່າ 30 ທ່ານນີ້ບໍ່ແມ່ນວ່າສະມາຊິກຊື່ໆເນາະ ມັນເປັນແກນນຳສຳລັບໃຕ້ລ່າງຂອງເພິ່ນເລີຍ. ແມ່ນ ສະນັ້ນຖືວ່າເພິ່ນເປັນເລື່ອງທີ່ແບບວ່າສະບາຍໃຈໃນການຂາຍປຸ໋ຍ ເອົາງ່າຍຊະເນາະ ໃນການຂາຍປຸ໋ຍ. ຈາກນັ້ນເພິ່ນກະ ຕາມຂ້າພະເຈົ້າໂອ້ລົມເນາະ ເພິ່ນກະໄດ້ນຳພາບັນດາທີມງານໃນການຂາຍປຸ໋ຍ ໃນການນຳໃຊ້ປຸ໋ຍແລ້ວ ເພິ່ນເອົາເຂົ້າມາສູ່ລະບົບໂຮງຮຽນເນາະ. ໃນລະບົບໂຮງຮຽນນີ້ຄືການເອີ້ນວ່າມາພັດທະນາເນາະ ພັດທະນາຂອງທີມຂອງໃຕ້ລ່າງເພິ່ນຫັ້ນແຫຼະ. ສະນັ້ນຖືວ່າເພິ່ນກະສະບາຍໃຈອີກລະດັບໜຶ່ງເນາະ ເພາະວ່າບໍລິສັດເປັນຕົວຂັດເກົາ ເປັນຕົວ ເອີ້ນວ່າຄັດເອົາບຸກຄະລາກອນໃໝ່ໆ ກໍວ່າແມ່ນເນາະ ເພື່ອຫຍັງ ເພື່ອໃຫ້ທີມຂອງທຸກທ່ານເຕີບໂຕ ແລະ ແໜ້ນແກ່ນເຂົ້າເລື້ອຍໆເນາະ. ສະນັ້ນວ່າມາຮອດໃນປັດຈຸບັນເນາະ ເພິ່ນກໍໄດ້ ແຕ່ລະທີມເນາະ ຄືນັ່ງຢູ່ນີ້ລະ ຫ້າທ່ານນີ້ ເພິ່ນໄດ້ພາສະມາຊິກເພິ່ນມາຮຽນ ຖືວ່າລອບນີ້ບໍ່ທຳມະດາເດ້ເນາະ. ແຕ່ລະທ່ານກໍໄດ້ຮັບເຈັດຄົນ ແປດຄົນມາຮຽນເນາະ ເພື່ອວ່າຫຍັງ ເພື່ອໃຫ້ ເອີ້ນວ່າໃນການທຳການຕະຫຼາດໃຫ້ໄດ້ໄວທີ່ສຸດເນາະ ໄວທີ່ສຸດເນາະ. ສຳລັບຫຼາຍທ່ານທີ່ເຂົ້າມາຮັບຟັງເນາະ ເລື່ອງລາວຂອງເຮົາລົມກັນມື້ນີ້ເນາະ ກໍສາມາດເກັບກຳເອົາໄປ ເອີ້ນວ່າໄປຕໍ່ຍອດໃນທີມຂອງຕົວເອງໄດ້ເນາະ ຕໍ່ຍອດ. ຖືວ່າຫຼາຍທີມ ທີ່ຈິງຂອງເຮົາມີຫຼາຍທີມລະ ທີ່ວ່ານອນຢູ່ໃນພລັສໂກລາວ ແຕ່ວ່າແຕ່ລະທີມອາດຈະຂາຍຢູ່ໃນຂອບເຂດຕາມປົກກະຕິເນາະ ແຕ່ວ່າຄືຫ້າທ່ານເພິ່ນນີ້ ຄືຂາຍວ່າເຖິງ 15 ຕັນໄດ້ພວກເນາະ. ສະນັ້ນເຮົາຈຶ່ງໄດ້ຮັບເຊີນເນາະ ໄດ້ເຊີນເພິ່ນມາໂອ້ລົມກັນໃນລາຍການຂອງເຮົານີ້ເນາະ ເຊິ່ງເປັນລາຍການພລັສໂກລາວເນາະ ເປັນລາຍການປະຈຳອາທິດເຮົາກໍວ່າແມ່ນເນາະ ແລ້ວກໍເອີ້ນວ່າຖອດຖອນບົດຮຽນນຳກັນເນາະ ໃນວົງການໃນການ ເອີ້ນວ່າເຄືອຂ່າຍທຸລະກິດໂຕນີ້ເນາະ. ເຊິ່ງວ່າຫຼາຍທ່ານອາດຈະເຫັນແລ້ວເນາະວ່າ ຄືເພິ່ນນັ່ງຢູ່ນີ້ເນາະ ຫ້າທ່ານນີ້ອາດຈະເຫັນໃນພື້ນທີ່ເນາະ ເພິ່ນອາດຈະລົງໄປເຊີງລຸກກໍວ່າແມ່ນເນາະ ຫຼືວ່າມີທີມງານຂອງເພິ່ນເນາະ ແຕ່ວ່າລ້ວນແລ້ວຈະເປັນຄະນະຂອງການຕະຫຼາດຂອງບໍລິສັດເຮົາເນາະ ເພາະວ່າລົງໃນການຊ່ວຍເຫຼືອຜູ້ນຳພື້ນທີ່ ຫຼືວ່າຊ່ວຍເຫຼືອຜູ້ປະກອບການຫັ້ນ ທີ່ວ່ານຳເຂົ້າມາເປັນສະມາຊິກເນາະ. ສະນັ້ນວ່າທີ່ນັ່ງຢູ່ນີ້ແມ່ນສະໂລແກນທີ່ມີເນາະ ເພິ່ນໄດ້ເຮັດຄົບເບິດແລ້ວເນາະ ມີງານ ມີເງິນ ມີທ່ຽວເນາະ ມີມ່ວນ ຖືວ່າຄົບເຊັດເນາະ ມີລາງວັນກໍໄດ້ຮັບໄປແລ້ວເນາະ. ສະນັ້ນວ່າທຸກທ່ານທີ່ຢູ່ພາຍໃຕ້ລ່າງຂອງເພິ່ນນີ້ເນາະ ເຊື່ອໝັ້ນໄດ້ເລີຍເນາະວ່າເພິ່ນຈະນຳພາເຮົາທຸກຄົນເນາະ ເຂົ້າມາມ່ວນ ມາມີງານ ມາມີເງິນເນາະ ແລ້ວກໍມາມີທ່ຽວ ແລ້ວກໍໄດ້ຮັບລາງວັນນຳກັນທຸກຄົນແນ່ນອນເນາະ ເຊື່ອໝັ້ນໄດ້ເລີຍເນາະ. ຖືວ່າມາຮອດທ້າຍລາຍການເນາະ ທ້າຍລາຍການເນາະ ຂ້າພະເຈົ້າກະບໍ່ມີຫຍັງຫຼາຍເນາະ ກະມີແຕ່ຢາກໃຫ້ທ່ານຜູ້ຊົມເນາະ ທີ່ວ່າມາຮັບຟັງລາຍການຂອງເຮົານີ້ເນາະ ຫຼືວ່າສະມາຊິກຂອງເຮົາເນາະ ທີ່ມາຮັບຟັງເນາະ ສາມາດເກັບກຳເອົາຂໍ້ມູນເນາະ ທີ່ວ່າທາງຂ້າພະເຈົ້າໄດ້ສອບຖາມທາງຜູ້ນຳເພິ່ນນີ້ເນາະ ທີ່ວ່າເພິ່ນເຄີຍໄດ້ ເອີ້ນວ່ານຳປຸ໋ຍມາຂາຍ ແລ້ວຂາຍຈັ່ງໃດເນາະ ລອງເອົາໄປສຶກສາເບິ່ງເນາະ ຫຼືວ່າບໍ່ເຂົ້າໃຈແນວໃດເນາະ ລອງສອບຖາມເພິ່ນກໍໄດ້ວ່າເປັນຫຍັງຄືຂາຍໄດ້ 15 ຕັນເນາະ ເປັນຫຍັງຕ້ອງຂາຍໄດ້ 30 ຕັນເນາະ ຈາກຄົນທີ່ເຄີຍຂາຍປຸ໋ຍເທື່ອລະສອບ ກາຍມາເປັນຂາຍປຸ໋ຍເທື່ອລະຕັນ ກາຍມາເປັນຂາຍປຸ໋ຍເທື່ອລະພວງຈັ່ງຊີ້ເນາະ. ເຊິ່ງວ່າແຕກຕ່າງກັນໄປແນ່ນອນເນາະ ຖ້າວ່າບໍ່ມີການຮຽນຮູ້ ກໍບໍ່ສາມາດເຂົ້າມາຢູ່ນີ້ໄດ້ເນາະ. ຊັ້ນວ່າພລັສໂກລາວເປັນຈຸດກຳເນີດຂອງທຸລະກິດສາຍນີ້ໂດຍຕົງໃນປັດຈຸບັນນີ້ໃນ ສປປ ລາວເນາະ ແລະກະເຮົາມີການຖ່າຍທຳຕ່າງໆຕາມພື້ນທີ່ເນາະ ມີສະຖານີໂທລະພາບເນາະ ທີ່ວ່າເມື່ອກ່ອນກະທາງຄະນະຂອງເຮົາໄດ້ພາໄປເບິ່ງສວນຕົວຈິງ ແລ້ວກໍອອກຖ່າຍທຳໃນຊ່ອງໂທລະທັດເນາະ ຂອງແຂວງຈຳປາສັກເຮົາວ່າຊະເນາະ ເປັນສະຖານີໂທລະພາບວ່າຊະເນາະ ກະລົງໄປຖ່າຍທຳເນາະ. ໂຕນີ້ມີແຕ່ວ່າຫ້າທ່ານທີ່ມີຈຸດຈ້ຳເນາະ ໃນການເອົາສິນຄ້າໄປໃຫ້ ເອີ້ນວ່າຜູ້ທີ່ຊົມໃຊ້ແລ້ວ ທີ່ວ່າມັນໂດດເດັ່ນແລ້ວເນາະ ເຮົາກະຊິພາຄະນະຂອງເຮົາລົງໄປຖ່າຍທຳອີກເທື່ອໜຶ່ງເນາະ ເບິ່ງລາຍການຕໍ່ໄປວ່າຊິເປັນແນວໃດເນາະ ໃນຂັ້ນຕອນນັ້ນເນາະ. ກໍຢາກໃຫ້ທຸກທ່ານຕິດຕາມໄປເລື້ອຍວ່າເຂົາໃຊ້ເປັນຈັ່ງໃດແນວໃດນີ້ເນາະ ຖ້າມັນເປັນໄປໄດ້ ຈຸດໃດທີ່ມັນໂດດເດັ່ນ ເຮົາກໍສາມາດເອົາໂຕນີ້ອອກໄປຖ່າຍທຳໃນລາຍການຕ່າງໆນີ້ ເພາະວ່າບໍລິສັດເຮົາກໍຄືເປັນການສົ່ງຕໍ່ສົ່ງມອບດ້ານນະໂຍບາຍໂດຍຕົງເນາະ ໂຕນີ້ກໍຖືວ່າເປັນອັນຊັດເຈນວ່າຊັ້ນ. ສຸດທ້າຍ ໃນຫ້າທ່ານນີ້ເນາະ ມີຫຍັງທີ່ຝາກທາງຜູ້ຊົມເພິ່ນບໍ່? ໂອ້ລົມໃຫ້ເພິ່ນຟັງເລີຍເນາະ ມີຫຍັງຝາກເພິ່ນບໍ່? ທາງລາຍການຂອງເຮົາເນາະ. ຂ້າພະເຈົ້າກະຂໍແນະນຳໃຫ້ເລີຍວ່າ ໂຕປຸ໋ຍຂອງເຮົາເນາະ ທີ່ວ່າໄດ້ເວົ້າມາ ທຸກສິ່ງທຸກຢ່າງ ໃຊ້ແລ້ວໄດ້ຜົນຈິງໆ 100% ທີ່ວ່ານຳໃຊ້ປຸ໋ຍຂອງເຮົາແຕ່ລະຊະນິດ ຖືວ່າໄດ້ຮັບຄຸນນະພາບ 100% ວ່າຂອງເຮົາດີ ແລະກະລະບົບບໍລິສັດເຮົາມີມາດຕະຖານຮັບຮອງ ຈະເປັນທັງພາກລັດ ພາກເອກະຊົນ ເຮົາຮັບຮອງໄດ້ເລີຍວ່າບໍລິສັດເຮົາຖືກຕ້ອງຕາມກົດໝາຍເນາະ. ຂ້າພະເຈົ້າກໍຂໍເຊີນບັນດາທ່ານທີ່ຈະນັກທຸລະກິດໜ້າໃໝ່ ຫຼືວ່າໄວໃໝ່ເນາະ ກຳລັງຈະໄຕ່ເຕົ້າຂຶ້ນມາເຮັດທຸລະກິດຂອງເຮົາ ກະທາງບໍລິສັດພາສໂກລາວເຮົາຍິນດີຕ້ອນຮັບທຸກໆທ່ານເນາະ. ປຶກສາໃນການຂາຍແນວໃດ ແມ່ນ ຂາຍແນວໃດ ແລະກະສິນຄ້າແນວໃດ ກຳໄລແນວໃດ ທຸກຢ່າງ ທາງບໍລິສັດເຮົາມີໃຫ້ຄົບ. ມີເບີບໍ່? ມີເບີຝາກໄວ້ບໍ່ທ່ານອາຈານ? ເຮົາມີເບີໃຫ້ເລີຍ. ໃນອັນນັ້ນແຈ້ງມາທາງນີ້ເດີ ວ່າຖ້າມີຜູ້ຢາກໂທໃສ່. ເຈົ້າ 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 ດຽວຫຼັງໄມເນາະ ຂ້າພະເຈົ້າຈະແຈ້ງ. ແຈ້ງເລີຍອາຈານ. ແຈ້ງເລີຍ. ແຈ້ງໜ້າໄມ ຝາກເລີຍ ມີເບີ. ເບີຂ້າພະເຈົ້າເນາະ 020 972 36686. ນີ້ຄືເບີຂອງທາງອາຈານວຽງໄຊເພິ່ນເນາະ. ສາມາດສອບຖາມໄດ້ກ່ຽວກັບການຂາຍ 15 ຕັນ 30 ຕັນຈັ່ງໃດເນາະ ດຽວເພິ່ນໃຫ້ຄຳປຶກສາໄດ້ແນ່ນອນເນາະ. ດຽວໂທຫາເພິ່ນໄດ້ ໃຜສົນໃຈເນາະ ເລື່ອງກ່ຽວກັບຄຳປຶກສາຕ່າງໆ ເພິ່ນຈະແນະນຳໃຫ້ເນາະ. ອາຈານແກ້ວໃຈ. ກ່ອນອື່ນເນາະ ສັບທ້າຍເນາະ ກໍຄືເຊີນຊວນຜູ້ໃດສົນໃຈ ນັກທຸລະກິດບໍ່ທັງຫຼາຍເນາະ ເກົ່າຫຼືໃໝ່ເນາະ ຢາກມີລາຍໄດ້ນຳບໍລິສັດຄອດສະໂກລາວ ຫຼືວ່ານຳທີມເພັດລາວງາມເນາະ. ຂ້າພະເຈົ້າຊື່ທີມເພັດລາວງາມເນາະ ໄດ້ເຮັດຊ່ອງຢູທູບຕົວເອງເນາະ ວ່າຊ່ອງເພັດລາວງາມຄືເກົ່າເນາະ. ຜູ້ໃດຢາກສົນໃຈ ຫຼືວ່າສົນໃຈປຸ໋ຍບໍ່ ສົນໃຈຢາກມີລາຍໄດ້ນຳເນາະ ກໍຕິດຕໍ່ໄດ້ເນາະ ເບີໂທກໍ 020 960 972 ເນາະ. ໂອເຄເນາະ ສາມາດຕິດຕໍ່ໄດ້ເບີນັ້ນເນາະອາຈານເນາະ. ແມ່ນໆ. ທັງອາຈານວົງປະເສີດເພິ່ນ. ອັນນີ້ກໍຂໍຝາກເນາະ ສຳລັບຜູ້ທີ່ຢາກເຮັດທຸລະກິດ ຫຼືວ່າຜູ້ທີ່ຢາກຊົມໃຊ້ປຸ໋ຍເກົ້າກະເສດນາໂນນຳບໍລິສັດພາສະໂກລາວຂອງພວກເຮົາ ມີແຕ່ວ່າປຶກສາ ຫຼືວ່າທາງເຟສ ເບີໂທລະສັບຂອງຂ້າພະເຈົ້າໄດ້ເນາະ ຕະຫຼອດ 24 ຊົ່ວໂມງ. ສຳລັບເບີໂທລະສັບຂອງຂ້າພະເຈົ້າແມ່ນ 020 7609 3602 ເຟສບຸກແມ່ນ ແກ້ວບຸນເມືອງ ວົງປະເສີດເນາະ ຕິດຕໍ່ໄດ້ຕະຫຼອດ 24 ຊົ່ວໂມງ. ໂຕໃດບໍ່ເຂົ້າໃຈແມ່ນສອບຖາມໄດ້ເນາະ. ຂໍຂອບໃຈ. ເຈົ້າ ທາງອາຈານ ແກ້ວ. ສະບາຍດີ ຂ້າພະເຈົ້າ ຄັນໃຜຢາກສົນໃຈເລື່ອງປຸ໋ຍເນາະ ຢາກເຮັດທຸລະກິດ ແລ້ວກະທັກມານະຫາທີມເພັດແກ້ວປະເສີດ ເບີໂທຂອງຂ້າພະເຈົ້າ 020 956 80 666. ຕິດຕໍ່ໄດ້ເນາະ. ຕິດຕໍ່ໄດ້. ໂອເຄ ທາງອາຈານລຳໄພເພິ່ນ. ເຈົ້າ ສະບາຍດີ ອັນພີ່ນ້ອງທາງບ້ານເນາະ ທາງເມືອງຊອມສອງ ຫຼືວ່າບ່ອນແຫ່ງອື່ນເນາະ ຖ້າສົນໃຈຢາກມາຮ່ວມທຸລະກິດກັບບໍລິສັດພາສະໂກລາວ ທາງເຮົາຍິນດີຕ້ອນຮັບເດີ. ຢາກມາສຶກສາສອບຖາມກ່ຽວແກ່ກັບສັບພະຄຸນສິນຄ້າແຕ່ລະຕົວ ກໍມາປຶກສາເຮົາໄດ້ທາງເບີໂທ 020 5573 4701 ທາງເຟສບຸກ ລຳໄພ ແສງປະຈັນ. ຖືວ່າ ສົນໃຈຕິດຕໍ່ມາໄດ້ ເຈົ້າ ຕະຫຼອດ 24 ຊົ່ວໂມງ. ຖືວ່າຫາທ່ານເພິ່ນເນາະ ກະຝາກເນາະ ຫຼືບໍ່ວ່າຈະເປັນເບີໂທເນາະ ຫຼືຈະເປັນເຟສຕ່າງໆ ເພິ່ນກະຝາກໄປໃນນີ້. ມີແຕ່ວ່າທຸກທ່ານມີຄວາມສົນໃຈເນາະ ມີຄວາມສົນໃຈ ທ່ານໃດຢູ່ນີ້ເນາະ ວ່າຢາກປຶກສາເລື່ອງໃດເນາະ ສາມາດໂທເຂົ້າໄປ ຫຼືວ່າກົດທາງເຟສຫຍັງຕ່າງໆເພິ່ນເນາະ ແລ້ວກະເພິ່ນຈະໃຫ້ຄຳປຶກສາເຮົາໄດ້ເລີຍເນາະ ຫຼືເລື່ອງລາວຂອງທຸລະກິດບໍ່ ຫຼືວ່າເລື່ອງລາວການທ່ຽວຫຍັງຕ່າງໆ ເພິ່ນມີເບິດເນາະ ເພາະວ່າເພິ່ນໄດ້ຮັບນະໂຍບາຍຂອງບໍລິສັດໂດຍຕົງເນາະ. ໂຕນີ້ກໍເປັນເລື່ອງລາວທີ່ດີເນາະ ຊິເປັນສະມາຊິກສາຍໃດກໍຢ່າເນາະ ຖືວ່າຢາກຖອດຖອນບົດຮຽນນຳເພິ່ນໃນການຂາຍຈາກເປັນສອບມາເປັນຕັນ ຈາກຕັນມາເປັນ 15 ຈາກ 15 ມາເປັນພວງຈັ່ງຊີ້ເນາະ ສາມາດເຂົ້າໄປເອົາເບີ ເອົາເຟສຕ່າງໆ ຫຼືເບີໂທຕ່າງໆ ສາມາດປຶກສາກັນໄດ້ເນາະ. ໃນຫ້າທ່ານເພິ່ນນີ້ເນາະ ທີ່ວ່າທີ່ຖືກຮັບເຊີນເຂົ້າມາຮ່ວມໃນການຖ່າຍທອດສົດມື້ນີ້ເນາະ. ເພາະວ່າໃນການຖ່າຍທອດສົດມື້ນີ້ ເມື່ອຫຍັງເຮົາໄດ້ໂຊເລກກັນປົກກະຕິນະທຸກທ່ານເນາະ ເພາະວ່າໃນການຖ່າຍທຳເຮົາທຸກຄັ້ງເນາະ ກໍຄືຈະເຊີນບັນດາຜູ້ນຳຂອງເຮົາແຫຼະ ຜູ້ເຮັດວຽກຈິງເນາະ ຜູ້ປະສົບ ເອີ້ນວ່າປະສົບຜົນສຳເລັດເລື່ອງແຕ່ລະຂໍ້ທີ່ແຕກຕ່າງກັນໄປເນາະ ແຕ່ລະອາທິດຈະໄດ້ເຊີນ ທີມນັ້ນທີມນັ້ນເຂົ້າມາ ເພື່ອຫຍັງ ມາແລກປ່ຽນ ເພື່ອໃຫ້ບັນດາທີມງານ ຫຼື ສະມາຊິກໄດ້ມາເຫັນ ມາຮູ້ ມາເຂົ້າໃຈເນາະ ເພາະວ່າພໍໄດ້ຕໍ່ຍອດໄດ້ເນາະ ຕໍ່ຍອດໄດ້ໃນດ້ານທຸລະກິດຂອງພລາສໂກລາວຫັ້ນເນາະ. ສະນັ້ນວ່າທ້າຍສຸດເນາະ ກະບໍ່ມີຫຍັງເນາະ ມີແຕ່ຢາກໃຫ້ທຸກທ່ານເນາະ ພາຍຫຼັງທີ່ເຮົາດຳເນີນລາຍການເສັດສິ້ນລົງໄປເນາະ ຢາກໃຫ້ທຸກທ່ານເຂົ້າມາຟັງເນາະ ມາຟັງ ແລ້ວກະເກັບກຳເອົາຂໍ້ມູນຕື່ມເນາະ ວ່າຄວນເຮັດແນວໃດເນາະ ຄວນຕໍ່ຍອດແບບໃດເນາະ ໃນດ້ານທຸລະກິດຝ່າຍນີ້ເນາະ ເຊິ່ງວ່າເປັນທຸລະກິດທີ່ເອີ້ນວ່າທຸລະກິດອິດສະຫຼະທີ່ຊັດເຈນຂອງພລາສໂກລາວເນາະ. ສຳລັບຂ້າພະເຈົ້າເນາະ ໃນນາມຕາງໜ້າຄືດຳເນີນລາຍການເນາະ ຫຼື ຖ່າຍທອດສົດຂອງເຟສເນາະ ຂອງບໍລິສັດພລາສໂກລາວເນາະ ແລ້ວກະທາງອາຈານເພິ່ນເນາະ ທີ່ຖືກຮັບເຊີນໃນມື້ນີ້ນີ້ ກໍຖືວ່າໃຫ້ຂໍ້ມູນທີ່ວ່າເຕັມທີ່ແລ້ວເນາະ ໃນການສອບຖາມໂຊເດກັນຕາມປົກກະຕິເນາະ. ຖືວ່າຂໍຂອບໃຈທັງອາຈານທັງຫ້າທ່ານເນາະ. ສຸດທ້າຍທ້າຍສຸດເນາະ ສຳລັບຂ້າພະເຈົ້າເນາະ ກໍບໍ່ມີຫຍັງເນາະ ກໍມີແຕ່ຝາກອີກຄັ້ງໜຶ່ງເນາະ ໃຫ້ທຸກທ່ານເນາະ ພະຍາຍາມໃນການສື່ສານເນາະ ເລື່ອງລາວຂອງເຟສເພຈເນາະ ໂຕນີ້ທີ່ວ່າມີເລື່ອງຂອງຕົວເອງ ຫຼືວ່າເລື່ອງຂອງທີມງານຂອງເຮົາເນາະ ສາມາດຕໍ່ຍອດກັບຊີວິດການເປັນຢູ່ຂອງເຮົາເນາະ ຫຼືວ່າດ້ານທຸລະກິດເນາະ ຢາກໃຫ້ເຮົາສື່ສານດ້ວຍມີສະຕິ ເອົາງ່າຍຊະເນາະ ເສບດ້ວຍ ເຂົາເອີ້ນວ່າອາລົມທີ່ ເອີ້ນວ່າມີພາວະເນາະ ເພື່ອຫຍັງ ເພື່ອໄປຕໍ່ຍອດໃນສິ່ງທີ່ທຸລະກິດເຮົາເຮັດໃຫ້ມັນເຕີບໂຕເລື່ອງໃນດ້ານຄອບຄົວເນາະ ໂຕນີ້ເປັນອັນສຳຄັນເນາະ. ແລ້ວກະເຟສໃດທີ່ມາເຫັນໃນດ້ານທຸລະກິດທີ່ເປັນໄປໄດ້ ເຮົາກໍຢາກໃຫ້ທຸກທ່ານທີ່ເຂົ້າມາຊົມເນາະ ໃຫ້ໄປຕໍ່ຍອດໃຫ້ເກີດອອກຜົນເນາະ. ເຊິ່ງວ່າໃນລາຍການຂອງເຮົາຂອງມື້ນີ້ເນາະ ຄືໂຊເດກັນດ້ານທຸລະກິດຂອງພລາສໂກ ໃນການຂາຍປຸ໋ຍຈາກ 1 ຕັນເນາະ ໄປສູ່ 15 ຕັນ ສູ່ 30 ຕັນ ເຮົາກະໄດ້ໂອ້ລົມກັນ ຖືວ່າເປັນເລື່ອງເປັນລາວມື້ນີ້ເນາະ. ດຽວມື້ໜ້າອາດຈະໄດ້ເຊີນອີກຫ້າທ່ານມາຮ່ວມລາຍການເຮົາອີກເທື່ອໜຶ່ງກໍເປັນໄປໄດ້ ໄດ້ມາເດີອາຈານເນາະ. ໃນອາທິດຕໍ່ໆໄປອາດຈະໄດ້ເຊີນ ບາງເທື່ອເພິ່ນໄດ້ຂາຍອີກກໍມີເນາະ ເພາະວ່າເພິ່ນໄດ້ຂາຍຕະຫຼອດ ເພາະວ່າທີມງານເພິ່ນມີຫຼາຍວ່າຊະເນາະ. ຖືວ່າມາຮອດຈຸດນີ້ເນາະ ຂ້າພະເຈົ້າໃນນາມຕາງໜ້າດຳເນີນລາຍການເນາະ ຂໍໃຫ້ທຸກທ່ານເນາະ ກ່າວຄຳວ່າສະບາຍດີພ້ອມກັນເນາະ. ສະບາຍດີ.